ນີ້ຄືຈະສົນທະນາທຳເນາະ. ເທດຫຼາຍແລ້ວແມ່ອອກຊິຫຼັບປະ. ຂໍໂອກາດຄະນະສົງ ກ່າວທຳມະຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ, ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ອະສັດຈາຍະມະລາມັນຕາ ອະນຸດທານະມະລາຄະລາ ມະລັງວັນນະສະໂກ ຊັດຊັງ ປະມາໂທ ລັກຂະໂຕ ມະລັງ. ມະລິດທິຍາ ທຸດຈະລິດຈັງ ມັດເສລັງ ທະທະໂຕ ມະລັງ. ມະລາເວ ປາປະກາ ທຳມາ ອັດສະມິງ ໂລເກ ປະລັມຫິຈາ. ຕະໂຕ ມະລະມະລະຕະລັງ ອະວິດຊາປະທະມັງ ມະລັງ. ເອຕັງ ມະລັງ ປະຫັນຕະວານະ ນິມມະລາ ໂຫທະ ພິກຂະເວ. ເອົາມືລົງກ່ອນກໍໄດ້ເນາະ. ມື້ນີ້ກະຍັງມີເວລາ ຈະໄດ້ໃຊ້ເວລາທີ່ມີນີ້ຮ່ວມກັນຟັງທຳ ແລະກະສົນທະນາທຳ. ກະຂໍອະນຸໂມທະນາບຸນນຳກັບຍາດໂຍມໝົດສູ່ຄູ່ສູ່ຄົນ ທາງປາກຊັນ ທາງວຽງຈັນ. ນັ້ນມີແຂນດຽວກັນຍັງມານຳໝູ່ ທາງບ້ານຊ່ວຍແບ່ງເນາະ. ກະຂໍອະນຸໂມທະນາບຸນນຳເນາະ ໝົດສູ່ຄູ່ສູ່ຄົນ ທີ່ພະຍາຍາມຂົນຂວາຍຈະເລີນກຸສົນ ກະຖືວ່າພວກເຮົາເປັນຜູ້ບໍ່ປະໝາດ. ແມ່ອອກແຕ້ມກໍມາມື້ນີ້. ມື້ອື່ນເຊົ້າປະມານ 6 ໂມງປາຍນະ ກໍຈະໄດ້ອອກເດີນທາງ 6 ໂມງປາຍ 6 ໂມງເຄິ່ງນີ້ແຫຼະ ເດີນທາງໄປສັນພັດຕາຫານຢູ່ທີ່ສົມສະຫວາດ ທາງແວ່ເຂົ້າຊຽງແລ ປ້ຳນ້ຳມັນ ເຂົາເຈົ້ານິມົນໃຫ້ໄປສັນພັດຕາຫານຢູ່ຫັ້ນ ກໍໄກແດ່ຈັກໜ້ອຍ. ກໍເລີຍວ່າໄດ້ອອກແຕ່ເອົາເຊົ້າ ປະມານ 13 ກິໂລກວ່າພຸ້ນບໍ່ຈັກເນາະ ກະອາດຈະໃຊ້ເວລາປະມານ 4 ຊົ່ວໂມງ 3 ຊົ່ວໂມງເຄິ່ງ 4 ຊົ່ວໂມງ. ແຕ່ຕອນເຊົ້ານີ້ ອ້າຍຈົວນ້ອຍຈະໄດ້ແລ່ນເອົາ ຈະບໍ່ໄດ້ຍ່າງ. ຕອນແລງເນາະ ມື້ອື່ນເປັນວັນມາຄະບູຊາ. ມາຄະບູຊາເປັນແນວໃດ? ມື້ອື່ນຕອນແລງໄປຟັງທຳເດີ ຢູ່ສົມປະເສີດ ປ້ຳນ້ຳມັນບ້ານພ້າວ ຕິດກັບສົມປະເສີດ ປ້ຳນ້ຳມັນຂອງແມ່ອອກສີໄວ. ເພິ່ນນິມົນຄູບາອາຈານໄປພັກ ແລ້ວກໍຈະມີຄູບາອາຈານທີ່ມີຄວາມຮູ້ຈາກຕ່າງປະເທດມາຮ່ວມກັນສົນທະນາທຳມະສາມທຳມາດ ມື້ແລງນີ້ ມື້ອື່ນຕອນແລງ. ຄັນຜູ້ໃດບໍ່ໄດ້ມາເສຍໃຈ. ວ່າຊັ້ນ ແມ່ອອກບ້ານໄຊພາຍ ບໍ່ໄກເນາະ ບໍ່ໄກເລີຍ ທາງກະບໍ່ໄດ້ຍາກປານໃດ. ໄປເດີ ມື້ອື່ນຕອນປະມານ 6 ໂມງແລງ ບໍ່ເກີນ 7 ໂມງກໍຕ້ອງໄດ້ສົນທະນາ ອາດຈະໄຫວ້ພະໜ້ອຍໜຶ່ງ. ເຈົ້າພາບເພິ່ນກໍນິມົນຄູບາອາຈານມາຕ່າງຫາກອີກສອງອົງ ຈາກປະເທດໄທ ເປັນຄູບາອາຈານທີ່ມີຄວາມຮູ້ ແລ້ວກະມີຊື່ສຽງເນາະ ຈະມາຮ່ວມສົນທະນາ. ບໍ່ບອກຊື່ເພິ່ນລະ ໂດຍພວກແມ່ອອກຊິບໍ່ໄດ້ໄປເບິ່ງ. ເພິ່ນນິມົນມາເຮັດບຸນເຮືອນເພິ່ນ ແລ້ວກະພໍດີພວກເຮົາໄປຮອດພໍດີ ພວກເຮົາກະເລີຍວ່າໄດ້ຮ່ວມກັນສົນທະນາທຳ. ຄວາມຈິງແລ້ວກະເພິ່ນກະມີກິດຫຼາຍ ແຕ່ດ້ວຍຄວາມເມດຕາຂອງເພິ່ນ ຢາກຈະໃຫ້ກຳລັງໃຈຄະນະຈາລິກທຸດົງນຳ ແລະກະຢາກຈະອະນຸເຄາະເຈົ້າພາບເຈົ້າສັດທາ ຜູ້ມີສັດທາຖວາຍພັດຕາຫານນຳ. ອັນນີ້ກໍບອກຂ່າວປ່າວບຸນກ່ອນເນາະ ວ່າຜູ້ໃດຢາກຈະຟັງທຳ ກະເຊີນຊວນຮ່ວມກັນເນາະ ໄປຟັງທຳນຳເພິ່ນ. ຂໍອະໄພ ມາຄະບູຊາເປັນແນວໃດ ມື້ອື່ນຈັ່ງຄ່ອຍຊິເວົ້າ. ຄວາມຈິງແລ້ວມື້ນີ້ກໍວ່າຊິເວົ້າຢູ່ດອກ ແຕ່ວ່າ ເອ ເອົາໄວ້ເວົ້າໃຫ້ເພິ່ນເວົ້າໃຫ້ຟັງດີກວ່າ ສົນທະນາກັນ ພວກເຮົາຈະໄດ້ແງ່ມຸມຫຼາຍໆແງ່ມຸມເນາະ ເພາະຄູບາອາຈານເພິ່ນເປັນຄົນທີ່ມີຄວາມຮູ້ທາງດ້ານພາສາບາລີ ທາງດ້ານທຳມະ ທາງດ້ານວິໄນ ທາງດ້ານອະພິທຳ ແລ້ວກະຊ່ຳຊອງໃນຄຳສອນທາງພຸດທະສາສະໜາ ກະຈະໄດ້ຮ່ວມກັນສົນທະນາໃນມື້ອື່ນເນາະ. ແຕ່ຕອນປະມານ 10 ໂມງກໍຟັງທຳຢູ່ທີ່ ຈະເອີ້ນວ່າສົມສະຫວາດກໍໄດ້ ນາໄຊກໍໄດ້ເນາະ ແດນຕໍ່ກັນຫັ້ນນະ. ກະຍາດໂຍມຜູ້ໃດມີເງື່ອນໄຂກໍໄປຟັງທຳ ໄປຖວາຍທານນຳເພິ່ນ. ເອົາລະ ມື້ນີ້ໄດ້ຂຶ້ນຕົ້ນຄາຖາເອົາໄວ້ ອະສັດຊາຍະມະລາມັນຕາ ອະນຸດຖານາມະລາຄະລາ ມະລັງວັນນະສະໂກສັດຊັງ ປະມາໂທ ຣັກຂະໂຕມະລັງ ມະຣິດທິຍາ ທຸດຈະຣິດຕັງ ມັດເສລັງ ທະທະໂຕມະລັງ ມະລາເວປາປະກາທຳມາ ອັດສະມິງໂລເກປະລັມຫິຈະ ຕະໂຕມະລາມະຣະຕະລັງ ອະວິດຊາປະລະມັງມະລັງ ເອຕັງມະລັງປະຫັນຕະວານະ ນິມມະລາໂຫທະ ພິກຂະເວ ຫຼື ພິກຂະໂວກໍໄດ້. ຄາຖານີ້ມີປາກົດຢູ່ໃນທາງຄຳພີອັງຄຸດຕະລະນິກາຍ ອັດຖະກະນິບາດ ໃນຂຸດທະກະນິກາຍທຳມະບົດກະມີຢູ່ຈຳນວນໜຶ່ງນະ. ມື້ນີ້ກໍຈະໃຫ້ທຳມະຂໍ້ນີ້ແຫຼະ ແລ້ວກໍຈະມີການສົນທະນາຕໍ່. ແປໃຫ້ຟັງກ່ອນ, ເນື່ອງຈາກພຸດທະພົດ ຄຳສອນຂອງພະສຳມາສຳພຸດທະເຈົ້າ, ພະພຸດທະເຈົ້າເປັນຄົນອິນເດຍ ເນປານ ສະໄໝນັ້ນ ເພິ່ນກໍເລີຍເວົ້າພາສາອິນເດຍ ສະໄໝກ່ອນເອີ້ນວ່າພາສາມາຄະທີ. ພາສາມາຄະທີກໍຄືພາສາດັ້ງເດີມຂອງຊາວມະຄົດ. ຊາວມະຄົດນີ້ນະ ເຂົາໃຊ້ພາສານີ້ສື່ສານກັນ. ພະສຳມາສຳພຸດທະເຈົ້າກໍຕັດຄາຖາພາສານີ້, ແຕ່ເປັນຄວາມພິເສດຂອງພະສຳມາສຳພຸດທະເຈົ້າ. ເພິ່ນຕັດພຸດທະພົດເປັນພາສາບາລີ ພາສາມາຄະທີນີ້ກໍຈິງ, ປາກົດວ່າຄົນປະເທດໃດກໍຕາມຟັງກະເປັນພາສາຂອງຄົນປະເທດນັ້ນ. ຟັງແລ້ວເຂົ້າໃຈແຈ່ມແຈ້ງ ບັນລຸທຳໄດ້. ອັນນີ້ຄວາມພິເສດ, ຄວາມພິເສດ. ພາຍຫຼັງມາເພິ່ນກໍເລີຍເອີ້ນພາສານີ້ວ່າພາສາປາລິ. ພາສາປາລິແປວ່າພາສາທີ່ຮັກສາ. ຮັກສາຫຍັງ? ຮັກສາພຸດທະພົດຄຳສອນໄວ້. ພາສາອື່ນບໍ່ສາມາດຮັກສາພຸດທະພົດຄຳສອນໄດ້. ເຄີຍມີພະພິກຂຸສອງອົງໄປຂໍຕໍ່ພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍຂໍຍົກພຸດທະພົດຂຶ້ນເປັນພາສາຂອງຕົນ, ຂຶ້ນເປັນພາສາສັນສະກິດເປັນຕົ້ນນະ. ພະພຸດທະເຈົ້າກໍຫ້າມໄວ້, ຫ້າມຍົກພຸດທະພົດຂຶ້ນເປັນພາສາອື່ນ, ຂຶ້ນເປັນພາສາສັນສະກິດເປັນຕົ້ນນະ. ຕ້ອງຍົກຂຶ້ນເປັນພາສາມາຄະທີ ຄືພາສາບາລີນີ້ເທົ່ານັ້ນ. ກໍເລີຍເອີ້ນພາສານີ້ວ່າພາສາຮັກສາພຸດທະພົດ. ພະພຸດທະເຈົ້າເຫັນແລ້ວວ່າພາສາອື່ນຮັກສາພຸດທະພົດຄຳສອນບໍ່ໄດ້, ເພາະວ່າພາສາຕ່າງໆນີ້ປ່ຽນໄປຕາມວິວັດທະນາການຂອງສັງຄົມ, ແມ່ນບໍ່? ແມ່ນບໍ່? ດຽວນີ້ນີ້ ຈັກອີ່ຫຍັງຕໍ່ອີ່ຫຍັງ ອາດຕະມາລະງົງນຳພາສາເຂົາເວົ້ານະ. ຕອນສະໄໝອາດຕະມາເປັນບ່າວ, ອັນນີ້ເວົ້າພື້ນຕົວເອງເດີ, ບໍ່ໄດ້ເວົ້າພື້ນໝູ່. ຕອນນັ້ນເປັນນັກເລງ, ມັກເປັນມືປາບເພັດຊະຄາດ, ສັງຫານມ້າ, ມັກຂ້າມ້າ. ຄັນວ່າໄວລຸ້ນພວກອາດຕະມານະ ຫຼຽວເຫັນກັນ ເອິບ ຕ້ອງເຂົ້າໃຈແລ້ວ ເອິບຄືຫຍັງ? ກຸບ ເຂົ້າໃຈກັນແລ້ວວ່າຕ້ອງໄປຫາກັນຢູ່ບ່ອນໃດ. ແ ແຕ່ກ່ອນໜ້ານີ້ບໍ່ມີດອກອັນໃຊ້ຫັ້ນນະ ແຕ່ຮູ້ກັນເນາະ ອຶບ ຄັນວ່າຂອງບໍ່ດີ ຕັບຄວາຍ ເພິ່ນວ່າ ບໍ່ໄປ ຄັນຕັບຄວາຍນີ້ບໍ່ໄປນຳ. ຄັນຂອງດີ ລໍ້ແມັກ ເພິ່ນວ່າ ຮູ້ກັນແລ້ວວ່າມັນດີດແນ່ນອນມື້ນີ້ຫັ້ນນະ ຈະຮູ້ສຳນວນກັນນະ. ແຕ່ວ່າຄົນອື່ນບໍ່ຮູ້ ບໍ່ຮູ້ນຳພວກອາດຕະມາ. ຍັງວ່າພາສາມັນມີພັດທະນາການຕາມຄົນທີ່ຈະບັນຍັດຂຶ້ນມາໃຊ້ ແມ່ນບໍ່? ຄືພາສາຊຸມື້ນີ້ຄືກັນ ບາງຢ່າງສະໄໝກ່ອນບໍ່ມີເລີຍ. ມີບໍ່ສະໄໝກ່ອນ? ໂອເຄ ບໍ່ມີເນາະ ມາຈາກພາສາອື່ນແມ່ນບໍ່? ແຕ່ຄົນລາວດັນໃຊ້ໄປໝົດລະດຽວນີ້ ໃຊ້ເປັນຂອງຄົນລາວໄປໝົດ. ໂດຍສະເພາະອັນພາສາປະສົມຊຸມື້ນີ້ເນາະ ລາວປະສົມໄທ ໄທປະສົມລາວໄປແມ່ນບໍ່? ມັນກໍເລີຍກາຍເປັນວິວັດທະນາການ. ພາສາເຫຼົ່ານີ້ຈຶ່ງບໍ່ສາມາດຮັກສາພຸດທະພົດຄຳສອນເອົາໄວ້ໄດ້. ແຕ່ວ່າພາສາບາລີຄົງເນື້ອຄວາມເອົາໄວ້. ຈັ່ງໃດກໍຕາມແຕ່ ພາສາບາລີມັນຈະມີຮາກສັບຂອງມັນ ແລະ ຈະມີເອກະລັກຂອງມັນຢູ່ຫັ້ນເລີຍ. ພາສາບາລີບໍ່ປ່ຽນແປງເນາະ 2000 ກວ່າປີນີ້ໃຊ້ສັບນີ້ມາແປເໝືອນເດີມ. ປັດຈຸບັນກໍຕ້ອງແປເໝືອນເດີມນັ້ນອີກ. ມັນກໍເລີຍບໍ່ມີການປ່ຽນແປງ. ເມື່ອບໍ່ມີການປ່ຽນແປງແບບນີ້ ເພິ່ນກໍເລີຍເອີ້ນພາສານີ້ວ່າ ປາລິພາສາ ແປວ່າພາສາທີ່ຮັກສາ. ຮັກສາຫຍັງລະ? ຕິປິຕະກັງ ພຸດທະວະຈະນັງ ປາເລຕີຕິ ປາລິ. ເພິ່ນວິເຄາະໄວ້ ພາສາໃດຮັກສາໄວ້ເຊິ່ງພຸດທະພົດ ຄືພະໄຕປິດົກ ພາສານັ້ນຊື່ວ່າພາສາປາລິ. ໝາຍຄວາມວ່າຮັກສາພຸດທະພົດຄຳສອນເອົາໄວ້ ຮັກສາເນື້ອຄວາມຂອງທຳມະ. ແຕ່ວ່າພວກເຮົານີ້ນະເນາະ ເຮົາດັນບໍ່ໄດ້ຮຽນພາສາບາລີແມ່ນບໍ່? ເພາະບໍ່ແມ່ນພາສາບ້ານເຮົາເນາະ ເຮົາກໍບໍ່ສາມາດລຶກຊຶ້ງໃນພາສາບາລີໄດ້. ກໍເລີຍຈຳເປັນຕ້ອງມີການແປເປັນພາສາອື່ນ. ຄົນພະມ້າເຂົາກໍເອົາໄປແປເປັນພາສາບ້ານເຂົາ ຜູ້ເຂົາເກັ່ງພາສາບາລີແມ່ນບໍ່? ຄົນຂະເໝນ ກຳປູເຈຍ ເຂົາກໍໄປແປເປັນພາສາກຳປູເຈຍ, ຄົນໄທກໍໄປແປເປັນພາສາໄທ. ຄົນລາວເດລະ ກັບມາແປເປັນພາສາລາວແມ່ນບໍ່? ແຕ່ວ່າພະໄຕປິດົກລາວກະ ສະໄໝກ່ອນກໍບັນທຶກເປັນໂຕທຳ ເປັນໂຕຂອມ. ປັດຈຸບັນນີ້ກໍບໍ່ມີຜູ້ອ່ານໄດ້ ແລະ ພາສາບາລີກໍເລືອນຫາຍໄປ, ສຸດທ້າຍແລ້ວກໍໝົດໄປ, ພະໄຕປິດົກລາວຈຶ່ງໝົດ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍເລີຍມີຄວາມຄິດວ່າຢາກຈະລິເລີ່ມການເຮັດພະໄຕປິດົກ, ກໍເລີຍພາກັນເຮັດມາປະມານເກືອບ 20 ປີເດ້ ເລີ່ມເຮັດພະໄຕປິດົກລາວນີ້ນະ, ກ່ອນອາດຕະມາບວດພຸ້ນຊ້ຳ ເພິ່ນເຮັດນະ, ກໍເລີ່ມພາກັນເຮັດໄປເທື່ອລະໜ້ອຍ ເທື່ອລະໜ້ອຍ ກະສຳເລັດເປັນແບບສະບັບພາສາບາລີນີ້ ປະມານປີສະຫຼອງ 450 ປີພະທາດນະຄອນຫຼວງວຽງຈັນ ຫຼາຍປີເຕີບແລ້ວເນາະ, ແຕ່ກໍບໍ່ສົມບູນ ເນື່ອງຈາກວ່າຟ້າວເຮັດໃຫ້ທັນສະຫຼອງ 450 ປີ. ສ່ວນພາສາລາວກະສຳເລັດໄປໄດ້ປະມານ 2 ປີ ແຕ່ກະຫາກໍມາສະຫຼອງກັນຈິງຈັງປີນີ້ ກໍດ້ວຍຄວາມວິລິຍະອຸດສາຫະຂອງຄູບາອາຈານ. ແຕ່ກ່ອນອາດຕະມາເອງກະຖືກເຂົາເຈົ້າໃຫ້ສັງກັດຢູ່ໃນທີມງານເຮັດພະໄຕປິດົກ, ແຕ່ບໍ່ໄປຫາໝູ່ຈັກເທື່ອ, ເຂົາກໍເລີຍເອົາອອກຊະ. ໄປຢູ່ອັນກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດທຳກຳມະຖານສູນກາງ, ກໍເລີຍບໍ່ໄດ້ໄປເຮັດນຳພວກເພິ່ນ. ອາດຕະມາເອງກໍເຮັດໄດ໋, ເຮັດສະບັບວັດປ່ານາຂາມ, ແຕ່ວ່າໄດ້ຫ້າເຫຼັ້ມນີ້ແຫຼະ. ໄດ້ມາສອນ, ຄູບາອາຈານມາຢູ່ນຳຕ້ອງສອນ. ເມື່ອເລີ່ມສອນແລ້ວກໍຖິ້ມເລີຍ, ຖິ້ມມາ 5 ປີ 6 ປີແລ້ວວ່າຈັ່ງ ຖິ້ມມາ. ກໍເລີຍບໍ່ໄດ້ເຮັດຕໍ່, ຄັນເຮັດມາຕະຫຼອດຄົງຈະແລ້ວໄປດົນແລ້ວຄືກັນ. ແຕ່ອາດຕະມາຈະເຮັດເປັນອັກສອນທີ່ຄົງເຄົ້າສັບພາສາບາລີເດີມເນາະ. ແຕ່ທີ່ເພິ່ນເຮັດສຳເລັດກຳລັງສະຫຼອງຢູ່ນີ້ກໍຄືເປັນພາສາລາວສະໄໝໃໝ່, ທຸກຄົນອ່ານໄດ້ຕົວເນີ້ຍເນາະ. ອັນນີ້ກໍເວົ້າສູ່ຟັງວ່າ ພາສາທີ່ພະສຳມາສຳພຸດທະເຈົ້າໃຊ້ສື່ສານ ຄືພາສາບາລີນະ. ພະອົງຕັດພຸດທະພົດກໍຕັດເປັນພາສາບາລີ, ພວກເຮົາກໍເລີຍຈຳເປັນຕ້ອງມີການແປມາເປັນພາສາຂອງພວກເຮົາ. ອາດຕະມາກໍຈະມາແປໃຫ້ຟັງເນາະ. ພະພຸດທະເຈົ້າຕັດພຸດທະພົດວ່າ ອະສັດຊາຍະມະລາມັນຕາ ເອົາໄປເທື່ອລະບາດຄາຖາ ອະສັດຊາຍະມະລາມັນຕາ ມັນຕາແປວ່າມົນ ອະສັດຊາຍະມະລາ ເປັນມົນທິນ ຫຼືມີມົນທິນ ເພາະບໍ່ສວດສາທະຍາຍ. ເວລາເພິ່ນແປເອົາສຳນວນ ເພິ່ນກໍຈະບອກວ່າ ການບໍ່ທ່ອງບົນເປັນມົນທິນຂອງມົນເນາະ. ຄັນບໍ່ທ່ອງບົນ ບໍ່ສາທະຍາຍ ຈັ່ງໃດກໍໝົດ. ອາດຕະມາມາສັງເກດເບິ່ງຕົວເອງ ຕອນຍັງໜຸ່ມໆຫັ້ນນະ ຂໍບອກວ່າຕົວເອງເຖົ້າເດີ ພໍ່ແມ່ອອກຊິເຖົ້າກວ່າອາດຕະມາຢູ່ດອກ ແຕ່ວ່າອາດຕະມາຂໍບອກວ່າຕົວເອງເຖົ້າ. ຕອນອາດຕະມາປະມານອາຍຸ 24 25 ນີ້ເນາະ ຕອນນັ້ນ ໂອ້ຍ ຄວາມຈຳດີ ແລ້ວກໍມັກທ່ອງ ພິກຂຸປາຕິໂມກ 227 ຂໍ້ທີ່ເພິ່ນສວດ ພິກຂຸນີປາຕິໂມກ 300 ກວ່າຂໍ້ນະ ທ່ອງ ຈື່ດີເນາະ ທ່ອງກໍໄວອີກ ອາດຕະມານີ້ນະ ຜູ້ອັນທວນໃຫ້ຈົນເບິ່ງບໍ່ທັນນຳປຶ້ມມັນນະ. ແຕ່ວ່າມາຊຸມື້ນີ້ມັນບໍ່ໄດ້ທົບທວນ ຫາຍໄປຄືກັນແມ່ອອກເອີຍ. ມັນບໍ່ໄດ້ທົບທວນເດ້ເນາະ ມັນບໍ່ຄ່ອຍມີເວລາທວນເດ້ ຕ້ອງເຮັດງານ ຕ້ອງນີ້ຕ້ອງນັ້ນ ໄປເທດກໍມື້ລະຫຼາຍຮອບນຳ ມັນກໍເລີຍຕ້ອງໄດ້ອ່ານພະໄຕປິດົກ ຕ້ອງໄດ້ອີ່ຫຍັງຕ່າງໆ ກໍເລີຍບໍ່ມີເວລາທ່ອງບົນສາທະຍາຍ. ເມື່ອບໍ່ມີເວລາທ່ອງບົນສາທະຍາຍ ແນ່ນອນ ມັນກໍຕ້ອງເສື່ອມໄປຕາມການເວລາ ແມ່ນບໍ່? ສະນັ້ນ ພະສຳມາສຳພຸດທະເຈົ້າກໍເລີຍບອກວ່າ ອະສັດຊາຍະມະລາມັນຕາ ມົນ ຄືຄວາມຮູ້ ຄວາມເຂົ້າໃຈນີ້ນະ. ມັນຕານີ້ແປວ່າຄວາມຮູ້ ແຕ່ເຂົາແປຕາມສັບວ່າມົນ. ຄວາມຮູ້ນີ້ ມີການບໍ່ທ່ອງບົນເປັນມົນທິນ ເພິ່ນວ່າ. ມົນທິນແປວ່າຫຍັງ? ມົນທິນເຄື່ອງເສົ້າໝອງ. ມົນທິນຂອງໜ້າກະແນວເຮັດໃຫ້ໜ້າເສົ້າໝອງ. ມົນທິນຂອງເສື້ອຜ້າກະແນວເຮັດໃຫ້ເສື້ອຜ້າເສົ້າໝອງ. ເຊັ່ນດຽວກັນ ມົນທິນຂອງໃຈກະແນວເຮັດໃຫ້ໃຈເສົ້າໝອງ. ມົນທິນຂອງມົນກໍຄືເຮັດໃຫ້ມົນເສົ້າໝອງ. ນີ້ເອີ້ນວ່າມົນທິນເນາະ. ຄັນຊັ້ນຜູ້ໃດບໍ່ຢາກໃຫ້ມັນເສົ້າໝອງ ກໍຕ້ອງທ່ອງບົນສາທະຍາຍດຸໆ. ອາດຕະມາຍັງມັກເດ້ປະເພນີຂອງຄູບາອາຈານບ້ານເຮົາ. ອາດຕະມາບວດໃໝ່ໆ ເພິ່ນຈະບອກວ່າຕ້ອງເຂົ້າຄອງເດີ ເຂົ້າຄອງເດ້ ຄອງຜ້າຄອງບາດເຊົ້າແລງເດ້. ຕອນເຊົ້າມາກໍຕື່ນແຕ່ຕີ 3 ພຸ້ນແຫຼະ ມາລ້າງໜ້າລ້າງຕາຮຽບຮ້ອຍ ຕີຄ້ອງກຶ້ງໆໆ ເມື່ອກີ້ໄດ້ຍິນບໍ່ສຽງຄ້ອງ? ອັນນີ້ຕອນແລງ ຕອນເຊົ້ານີ້ເຮັດແບບນີ້ກ່ອນ. ເຮັດແນວໃດເຂົ້າຄອງ? ໄຫວ້ພະ ສາທະຍາຍ ສາທະຍາຍບົດທຳບົດຮຽນຕ່າງໆຫັ້ນນະ ແລ້ວກໍນັ່ງສະມາທິ. ນັ່ງສະມາທິ ກໍອາດຈະເອົາຜ້າເອົາບາດມາ ແລ້ວກໍຕົບໜ້ອຍໜຶ່ງ ເພື່ອໃຫ້ເປັນພິທີ. ຫ້າມເດ້ ຫ້າມພະນີ້ຕື່ນສວຍ ຕ້ອງເຮັດກ່ອນແຈ້ງພ້ອມ. ມີວິທີການບັງຄັບໃຫ້ພະຕື່ນເຊົ້າຂອງເພິ່ນນີ້ນະ ແຈ້ງບໍ່ໄດ້ເດ້ ນອນຈົນແຈ້ງນີ້ບໍ່ໄດ້ຢູ່ເພຍ. ມັນກໍເລີຍເປັນເຫດໃຫ້ໄດ້ທ່ອງບົນສາທະຍາຍຢູ່ຕະຫຼອດ. ຕອນແລງນີ້ລະ ຄືກັນ ແລ້ວແຕ່ຜູ້ໃດສະດວກໄວສະດວກຊ້າ, ບາງອົງກໍເຂົ້າເອົາດຶກ ບາງອົງກໍເຂົ້າແຕ່ຫົວຄ່ຳ ຈະຕີລະຄັງກຶ້ງໆໆ ແລ້ວເຂົ້າໄປ. ເຮັດຫຍັງ? ທ່ອງບົນສາທະຍາຍ ໄຫວ້ພະ ສວດມົນ ສາທະຍາຍທຳ ນັ່ງສະມາທິ. ນັ້ນແຫຼະ. ເອົາ ແລ້ວໆ ໄດ້ເວລາອອກມາ ຊົ່ວໂມງໜຶ່ງ 2 ຊົ່ວໂມງໄປ ປະມານນັ້ນແຫຼະນະ. ກໍເລີຍເປັນເຫດໃຫ້ຄູບາອາຈານນີ້ ຄວາມຈື່ຄວາມຈຳໃນບົດທ່ອງບົດສວດນີ້ຄ່ອນຂ້າງທີ່ຈະແມ່ນຍຳ ແລະກະບໍ່ຄ່ອຍຂາດຕົກບົກຜ່ອງນະ. ອັນນີ້ເປັນຂໍ້ດີ ເປັນຂໍ້ດີເດ້. ຄູບາອາຈານພວກເຮົາຄືກັນ ຄັນທ່ອງບົນສາທະຍາຍດຸກະບໍ່ໝົດ. ອາດຕະມານີ້ມັກທ່ອງຢູ່ເດ້ ມັກທ່ອງຄາຖາພຸດທະພົດ ທ່ອງໆ ນັ້ນແຫຼະ ແຕ່ວ່າມັນລືມ ມັນຫຼາຍອັນໂລດນັ້ນເນາະ. ທ່ອງໄປກໍລືມຕົວຫຼັງ ທ່ອງຕົວໜ້າລືມຕົວຫຼັງຢູ່ເດ້. ຄັນບໍ່ທ່ອງດຸໆ ກໍໝົດຄືກັນ. ນີ້ວ່າເປັນຕາງຶດເນາະ ຄູບາອາຈານສະໄໝກ່ອນເພິ່ນຊົງພະໄຕປິດົກ ເພິ່ນຊົງໄດ້ຈັ່ງໃດ? 84,000 ພະທຳມະຂັນຊົງໄວ້ເບິດ ຢູ່ປາຍລີ້ນເພິ່ນນັ້ນ. ໃຫ້ພວກເຮົານີ້ນະ ອັນປຶ້ມສວດມົນເຫຼັ້ມນ້ອຍໆນີ້ຈື່ບໍ່ເບິດ ສວດມາ 10 ປີແລ້ວ ແມ່ນບໍ່? ເພິ່ນຄືຈື່ ເພິ່ນມີສັນທະ ເພິ່ນມີອຸບາຍວິທີໃນການຈື່ນະ. ອັນນີ້ເອີ້ນວ່າມົນມີການບໍ່ທ່ອງບົນເປັນມົນທິນ. ອະນຸດຖານາມາລາຄະລາ ຄວາມກຽດຄ້ານເປັນມົນທິນຂອງເຮືອນ ຫຼື ຂອງຜູ້ຄອງເຮືອນ ເພິ່ນວ່າ. ຄວາມກຽດຄ້ານນີ້ເປັນມົນທິນຂອງເຮືອນແບບໃດ? ເຮືອນເວລາມັນເພມັນພັງລົງມາ ຫາກເຈົ້າຂອງເຮືອນນັ້ນນະ ກຽດຄ້ານ ບໍ່ຂະຫຍັນ. ເມື່ອເຈົ້າບໍ່ຂະຫຍັນ ອະນຸດຖານາແປວ່າບໍ່ລຸກຂຶ້ນ ບໍ່ໄປຫາໄມ້ຫາອຸປະກອນມາເສີມມາເຕີມມັນ ມັນກະເພກະພັງ ແມ່ນບໍ່? ຫຼືອີກວິຫານໜຶ່ງກໍຄື ຄວາມບໍ່ຂະຫຍັນນີ້ນະ ເປັນມົນທິນຂອງຜູ້ຄອງເຮືອນ. ຄະລືຫັດຜູ້ຄອງເຮືອນຂີ້ຄ້ານ ດີບໍ່? ດີບໍ່ນີ້? ເປັນຜູ້ຊາຍເຂົາກໍບໍ່ຢາກເອົາເປັນຜົວ ເປັນຜູ້ຍິງເຂົາກໍບໍ່ຢາກເອົາເປັນເມຍ ແມ່ນບໍ່? ແມ່ນຫຼືບໍ່ແມ່ນ? ນັ້ນ ທຸກຄົນບອກວ່າແມ່ນເນາະ. ສະນັ້ນ ຄວາມກຽດຄ້ານນີ້ນະ ບໍ່ເຄີຍພາຜູ້ໃດຈະເລີນ. ເຮົາກໍເບິ່ງແລ້ວ ໂອ້ຍ ຄົນຂີ້ຄ້ານປານນີ້ ຂ້ອຍບໍ່ເອົາເປັນລູກໃພ້ລູກເຂີຍຂ້ອຍດອກ ພໍ່ປູ່ແມ່ຍ່າກໍໄດ້ເນາະ. ຢ້ານວ່າຊິພາລູກຂ້ອຍທຸກ ພາລູກຂ້ອຍລົ້ມຂ້ອຍຈົມ ແບບນີ້. ເພິ່ນກໍເລີຍບອກວ່າ ນີ້ຂີ້ຄ້ານນີ້ນະ ຜູ້ຄອງເຮືອນບໍ່ຈະເລີນເນາະ. ມີຄຳເວົ້າໜຶ່ງ ເພິ່ນເວົ້າກັນໃນຄຳພີສັງຍຸດຕະນິກາຍ ທ່ານຜູ້ຈະເລີນ ເພິ່ນວ່າ ຄັນບ່ອນໃດບຸກຄົນເຖິງຄວາມຈະເລີນເພາະຄວາມກຽດຄ້ານ ໃຫ້ບອກຂ້ອຍແດ່ ຂ້ອຍຊິໄປຢູ່. ຂ້ອຍຢາກພໍ້ເດ້ ອັນບ່ອນທີ່ກຽດຄ້ານແລ້ວປະສົບຄວາມຈະເລີນນີ້ນະ ວ່າຊັ້ນ. ບອກໄດ້ເດີ ເພິ່ນວ່າ. ພວກເທວະດາເຂົາມາລົມກັນ ບໍ່ມີ ສະຖານທີ່ທີ່ໄປຢູ່ແລ້ວມັນຈະເລີນເພາະຄວາມກຽດຄ້ານນີ້ບໍ່ມີ ເພິ່ນວ່າ. ວ່າຊັ້ນເນາະ ຄວາມກຽດຄ້ານຈຶ່ງເປັນມົນທິນຂອງເຮືອນ ຫຼື ຂອງຜູ້ຄອງເຮືອນ. ມະລັງວັນນັດສະໂກສັດຊັງ ໂກສັດຊະ ໂກສັດຊັງນີ້ແປວ່າຄວາມກຽດຄ້ານນັ້ນແຫຼະ. ເມື່ອກີ້ໃຊ້ຄຳວ່າອະນຸດຖານາ ຄືບໍ່ຂະຫຍັນ. ຄາຖາຕໍ່ມາໃຊ້ຄຳວ່າໂກສັດຊະ ແປວ່າຄວາມກຽດຄ້ານ ຄວາມຫົດຫູ່ທໍ້ຖອຍ ຄວາມບໍ່ກະຕືລືລົ້ນ ເອີ້ນວ່າໂກສັດຊະ. ມະລັງວັນນັດສະ ເປັນມົນທິນຂອງວັນນະ. ຄົນທີ່ບໍ່ຂະຫຍັນໃນການປະດັບຕົບແຕ່ງຮ່າງກາຍ ວັນນະ ຜິວພັນເສົ້າໝອງບໍ່? ເສົ້າໝອງ. ຄັນຜູ້ໃດແຕ່ງແດ່ໜ້ອຍໜຶ່ງ ກໍຄືບໍ່ໄຄເນາະ ຄືບໍ່ໄຄ. ເຄີຍໄດ້ຍິນບໍ່ ຜູ້ເຖົ້າເພິ່ນວ່າ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ເພິ່ນວ່າຊີ້ເດ້. ແຕ່ຜູ້ໃດບຸໄປເວົ້າເຕີມໃຫ້ເພິ່ນ ຄົນປາກແຫວ່ງແຕ່ງໄດ້ກໍບໍ່ງາມ. ໂອ້ຍ ບໍ່ຄວນຈະເວົ້າເລີຍ ອາດຕະມາວ່າໂຕນີ້ເນາະ. ງາມຄືເກົ່າ ຄັນແຕ່ງລະງາມແຫຼະເນາະ. ງາມເດີ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ມັນຕ້ອງງາມກວ່າເກົ່າ. ຄັນເຈົ້າຂີ້ຄ້ານໃນການປະດັບຕົບແຕ່ງຮ່າງກາຍ ສັງເກດເບິ່ງມືອ້າຍຈົວເດີ ອ້າຍຈົວນ້ອຍໆ ແຫຼ້ໆຢູ່ດອກ. ຮິມສົບເພິ່ນກໍຈະດຳໆເຂົ້າໜ້ອຍໜຶ່ງ ເພິ່ນຂີ້ຄ້ານລ້າງໜ້ານະ. ອັນແຫຼ້ຕາກແດດກໍພໍແຮງ ມາແຫຼ້ຕື່ມບໍ່ລ້າງໜ້ານີ້ ໂອ້ຍ ອ້າຍຈົວນ້ອຍນີ້ກໍເພິ່ນລຶກເວີຍ. ບາງເທື່ອຕ້ອງລ້າງໃຫ້ບາງມື້ນະ ເອີ້ນມາ ມານີ້ ເອົານ້ຳມາພ້ອມ ໃຫ້ລ້າງໃຫ້ບາງມື້. ແຂ້ວກໍຊິໄດ້ແປງໃຫ້ພຸ້ນນະ ແມ່ອອກເອີຍ. ເບິ່ງເດີ ອ້າຍຈົວນ້ອຍໆຢູ່ແຖວໃດລະແມ່ນລະ ໄປທາງໃດພຸ້ນລະ. ປານມີລູກນ້ອຍອາດຕະມານີ້ນະ ບໍ່ດີແຕ່ບໍ່ໄດ້ປ່ຽນແພມເພີດໃຫ້ ເພາະເພິ່ນໃຊ້ແພມເພີດບໍ່ໄດ້. ຄັນໃຊ້ແພມເພີດໄດ້ລະ ໂອ້ ຫຍຸ້ງເລີຍແມ່ອອກເອີຍ ໄດ້ເຮັດແທ້ໃດ. ດັ່ງນັ້ນ ຄວາມກຽດຄ້ານຈຶ່ງເປັນມົນທິນຂອງຜິວພັນ. ຜິວພັນວັນນະຈະຂີ້ຮ້າຍ ຄັນຜູ້ໃດບໍ່ມັກແຕ່ງຫັ້ນນະ. ສັງເກດເບິ່ງເນາະ ຄົນມັກແຕ່ງກັບຄົນບໍ່ມັກແຕ່ງນີ້ຕ່າງກັນເນາະ. ບາງຄົນບໍ່ມັກແຕ່ງ ຄືວ່າຈັ່ງເຖົ້າໄວໆ. ອາດຕະມາເບິ່ງໝູ່ອາດຕະມາ ບ້າ ແມ່ນລຸ້ນດຽວກັນຢູ່ບໍ່ນີ້ ມັນຄືວ່າເຮັ່ງແທ້. ບາດເຮົາກໍຄືວ່າລຸ້ນດຽວກັນຢູ່ ຄືບໍ່ເຮັ່ງຄືເຂົາເຈົ້າຫັ້ນນະເນາະ. ແຕ່ກໍບໍ່ໄດ້ແຕ່ງດອກ ອາດຕະມາກໍບໍ່ໄດ້ແຕ່ງເດີ ແຕ່ວ່າເບິ່ງເຂົາແລ້ວ ເຂົາມີວຽກຫຼາຍເນາະ. ກໍຄືເປັນພະສົງອົງຄະເຈົ້າ ບໍ່ໄດ້ສະແຫວງຫາ ບໍ່ໄດ້ດີ້ນລົນໃນການໄປຫາຊັບແມ່ນບໍ່? ບໍ່ໄດ້ດີ້ນລົນໃນການລ້ຽງຊີບ. ຢ່າງຫຼາຍກໍແນວນີ້ແຫຼະ ພາເຂົາຍ່າງຕາກແດດໄປ ກໍສ່ຳນີ້. ຢູ່ວັດກໍປັດຕາດກວາດຍູ ຢ່າງຫຼາຍກໍພາເຮັດວຽກໜ້ອຍໜຶ່ງ ແລ້ວກໍບໍ່ຄ່ອຍຄິດຫຼາຍປານໃດຫັ້ນນະ ນຳເລື່ອງເງິນເລື່ອງຄຳ ເລື່ອງນີ້ເລື່ອງນັ້ນ. ກໍຄິດແດ່ຢູ່ ອັນນຳ ລູກເຕົ້າສິດຮຽນຫັ້ນເນາະ ກໍຄິດນຳເຂົາຢູ່ ໂອ້ ເຂົາເລີ່ມໃຈບໍ່ດີ ເຮັດຈັ່ງໃດເຂົາຈະຢູ່ໃນສາສະໜານີ້ໄດ້? ຄວນປ່ຽນອາລົມແບບໃດໃຫ້ເຂົາເຫັນໜ້າຕາເຂົາເສົ້າໆໝອງໆ ແລ້ວອາດຕະມາກໍເລີ່ມຈະຄິດຄືກັນເດ້ ຫາແບບໃດເນາະໃຫ້ເຂົານີ້ ພາສາວ່າອັງກິດເຂົາເອີ້ນແຮັບປີ້ຂຶ້ນຫັ້ນນະ ກໍຄິດຢູ່ໜ້ອຍໜຶ່ງ ແຕ່ເລື່ອງອື່ນແທ້ກໍບໍ່ຄ່ອຍມີບັນຫາເນາະ ກໍເລີຍອາດຈະບໍ່ໄດ້ຄືຄາລະວາດ. ຄາລະວາດນີ້ ໂອ້ຍ ເຊົ້າກໍເຮັດວຽກ ແລງກໍເຮັດວຽກຢູ່ເນາະ ມັນກໍເລີຍເໝືອນກັບເຖົ້າໄວ. ແຕ່ຄັນແຕ່ງແດ່ເດ້ ບາງຄົນແຕ່ງກໍປານເດັກນ້ອຍເດ້ ເບິ່ງບໍ່ອອກ ອວດໄວ້ນະ. ຄັນແຕ່ງແດ່ກໍດີຂຶ້ນເນາະ ແຕ່ວ່າພວກເຮົາກໍຢ່າປານນັ້ນເດີ ແມ່ອອກຈິນດາລາເດີ. ມື້ວັນສິນວັນໂກນກໍຮັກສາສິນແປດແດ່. ໂອ້ ຕ້ອງຝຶກເຕີບເດ້ນີ້ ບາງຄົນຕິດແຕ່ງ ຢູ່ຜູ້ດຽວໃນຫ້ອງກໍແຕ່ງ. ອາດຕະມາເຄີຍຖາມເຂົາເຈົ້າເດ້ ພວກແມ່ອອກແຕ່ງໃຫ້ຜູ້ໃດເບິ່ງ? ເບິ່ງເອງອາຈານ ເພິ່ນວ່າ. ແຕ່ງແລ້ວກໍແຍງຕົວເອງນີ້ ງາມວ່າຊັ້ນເດ້. ອາຍຸ 70 ແລ້ວໃດແມ່ອອກ. ອາດຕະມາຊວນມາຮັກສາສິນຊະ ໂຍມແມ່ເອີຍ ມັນເຖົ້າກະເຖົ້າແກ່ແລ້ວເດ້. ໂອ້ຍ ຂ້ານ້ອຍເຮັດບໍ່ໄດ້. ຄັນບໍ່ໄດ້ກໍເອົາວັນພະວັນສິນກໍບໍ່ໄດ້. ບໍ່ໄດ້ອາຈານ ວ່າຊັ້ນ. ຄາຫຍັງ? ຄາແຕ່ງໜ້າ ວ່າຊັ້ນ. ມື້ບໍ່ໄດ້ໄປໃສ ຢູ່ເຮືອນຊື່ໆກໍມີເດ້ ບໍ່ແຕ່ງບໍ່ໄດ້ຫວາ? ບໍ່ໄດ້ເດ້. ແລ້ວແຕ່ງໃຫ້ໃຜເບິ່ງ? ເບິ່ງເອງ. ໂອ້ ຍອມໆເນາະ. ລຶ້ງເດ້ບາງຄົນນະ ແຕ່ງ ອາຍຸ 70 ວ່າແມ່ນ 50 ບາງຜູ້ລາງຄົນຫັ້ນນະ ເພິ່ນມັກແຕ່ງເນາະ ມັກແຕ່ງ. ແຕ່ຕອນລ້າງອອກນີ້ລະ ເບິ່ງກໍບໍ່ອອກ. ເພິ່ນມີຄຣີມໜ້າເດ້ງເພິ່ນເນາະ. ພະພຸດທະເຈົ້າກໍເລີຍບອກວ່າ ແມ່ ອາດຕະມາຊິລືມນະ ພໍ່ແມ່ອອກເລີຍ ພໍ່ແມ່ອອກຫົວອາດຕະມາ. ມະລັງວັນນັດສະໂກສັດຊັງ ເນາະ ຄວາມກຽດຄ້ານ ຂໍໃຫ້ເປັນມົນທິນຂອງວັນນະຜິວພັນນະ. ປະມາໂທລັກຂະໂຕມະລັງ ເພິ່ນວ່າ. ປະມາໂທແປວ່າຄວາມປະໝາດ, ລັກຂະໂຕມະລັງ ເປັນມົນທິນ ເປັນເຄື່ອງເສົ້າໝອງຂອງຜູ້ຮັກສາ. ເຈົ້າຈະຮັກສາຢ່າງໃດຢ່າງໜຶ່ງກໍຕາມ ຫາກເຈົ້າປະໝາດນີ້ນະ ຮັກສາບໍ່ໄດ້. ເອົາເວົ້າເລື່ອງການຮັກສາພາຍນອກກ່ອນ. ແມ່ອອກທົງໄຊມີງົວບໍ່? ເຄີຍລ້ຽງງົວລ້ຽງຄວາຍບໍ່? ຄັນສົມມຸດເຮົາມີງົວມີຄວາຍ ແຕ່ພວກເຮົາປະໝາດເລີນເລີ້ ປ່ອຍມັນໄປ ຕົວເອງກໍໄປນອນຫຼັບເສີຍ ປະໝາດຫັ້ນນະ ໄປກິນເຂົ້າກ້າໝູ່ບໍ່? ເສຍຫາຍເນາະ ມີໂທດບໍ່? ມີໂທດ. ບາງເທື່ອຖືກດ່າຖືກວ່າ ບາງເທື່ອຖືກປັບຖືກໄໝ. ເຄີຍມີອັນພໍ່ອອກຜູ້ໜຶ່ງເພິ່ນມາເວົ້າສູ່ອາດຕະມາຟັງ ອາຈານເອີຍ ວ່າຊັ້ນ ຢ່າໃຫ້ງົວໄປເຂົ້າໃນສວນຢາງເຂົາເຈົ້າ ຕົ້ນລະ 1000 ບາດເດ້ ເຂົາປູກໃໝ່ໆ ຕົ້ນລະ 1000 ບາດເດ້. ແມ່ນແທ້ບໍ່? ບໍ່ຮູ້ວ່າແຖວນີ້ເທົ່າໃດເດ້. ລາວບອກວ່າ ງົວພີ່ນ້ອງຂ້ານ້ອຍໄປເຂົ້າສວນເຂົາມື້ເດືອນກ່ອນນັ້ນເດ້ ຂ້ານ້ອຍເສຍໄປແສນກວ່າບາດວ່າຊັ້ນ. ງົວເຂົ້າສວນຢາງໝົດໄປແສນກວ່າບາດ ໄປເຮັດຕົ້ນຢາງເຂົາເສຍຫາຍນະ. ເປັນ 100 ຕົ້ນມັນກໍຊິຮອດຢູ່ເດ້ເນາະ ມັນກໍຊິຮອດ. ເປັນຈັ່ງໃດລະ? ເອົ້າ ປະໝາດເດ້ ປະໝາດເລີນເລີ້ແມ່ນບໍ່? ປ່ອຍງົວໄປຕາມໃຈຂອງມັນ. ໄອ້ທຳມະຊາດຂອງງົວນີ້ ຂະໜາດດຶງມັນຢູ່ນີ້ ມັນກໍຍັງຢາກເອົາລີ້ນແລບໄປຫາເຂົ້າກ້າເຂົາເນາະ. ເຮົາກໍເລີຍຕ້ອງປະຄັບປະຄອງ. ຄັນເຈົ້າປະໝາດກະຮັກສາບໍ່ໄດ້. ຈະຮັກສາລູກຮັກສາເຕົ້າກໍຮັກສາບໍ່ໄດ້. ຈະຮັກສາສາມີພັນລະຍາກໍຮັກສາບໍ່ໄດ້ ຄັນປະໝາດເນາະ. ຮັກສາຊັບກໍຮັກສາບໍ່ໄດ້. ອັນນີ້ເປັນເລື່ອງພາຍນອກເດ້. ເລື່ອງພາຍໃນບາດນີ້ ຢາກຈະຮັກສາສິນ ປະໝາດຮັກສາບໍ່ໄດ້. ຢາກຈະຮັກສາກຸສົນ ປະໝາດຮັກສາບໍ່ໄດ້ເດ້. ຕ້ອງໃສ່ໃຈຢູ່ເລື້ອຍໆ ບໍ່ປະໝາດ. ສະນັ້ນຄວາມປະໝາດຈຶ່ງເປັນມົນທິນຂອງຜູ້ຮັກສາ. ຮັກສາສິ່ງພາຍນອກກໍຕາມ, ຮັກສາກຸສົນພາຍໃນກໍຕາມ. ສະນັ້ນເວລາພະພຸດທະເຈົ້າປາລົບເລື່ອງຂອງການຈະເລີນກຸສົນ, ພະອົງຈຶ່ງບໍ່ຖິ້ມຄວາມປະໝາດເດ້. ພະອົງບອກວ່າ ພິກຂຸທັງຫຼາຍ, ໃນບັນດາຮອຍເທົ້າຂອງສັດທີ່ສັນຈອນໄປເທິງໜ້າໂລກ, ລວມລົງແລ້ວໃນຮອຍເທົ້າຂອງຊ້າງ. ຮອຍເທົ້າຊ້າງນັ້ນແຫຼະ ຊາວໂລກຮູ້ກັນວ່າເປັນຮອຍເທົ້າທີ່ໃຫຍ່ທີ່ສຸດ. ສັນໃດກໍສັນນັ້ນ ພິກຂຸທັງຫຼາຍ, ໃນບັນດາກຸສົນລະທຳທັງຫຼາຍ ລວມລົງແລ້ວໃນຄວາມບໍ່ປະໝາດ, ຄວາມບໍ່ປະໝາດເປັນຍອດແຫ່ງກຸສົນລະທຳທັງຫຼາຍ. ຄວາມບໍ່ປະໝາດກໍຄືຄວາມເປັນຜູ້ມີສະຕິ. ຄັນມີສະຕິແລ້ວມັນກໍຮັກສາໄດ້, ຖ້າບໍ່ມີສະຕິ ຮັກສາກຸສົນບໍ່ໄດ້. ມັກຜົນນິບພານເກີດຂຶ້ນກັບຄົນມີສະຕິເດ້, ບໍ່ແມ່ນຄົນຫຼົງລືມສະຕິ. ຊານອະພິນຍາເກີດຂຶ້ນກັບຄົນມີສະຕິ, ບໍ່ແມ່ນຄົນບໍ່ມີສະຕິ. ແມ້ແຕ່ເຂົ້າວັດຟັງທຳ ຮັກສາສິນເປັນຕົ້ນນີ້ ກໍຄົນມີສະຕິເດ້. ມີບໍ່ຜູ້ເສຍສະຕິມານີ້? ທາງຫຼັງຫັ້ນບໍ? ບໍ່ມີດອກເນາະ, ບໍ່ມີ, ມີສະຕິສະຕາງໝົດແລ້ວນີ້, ບໍ່ປະໝາດນະ. ພະອົງກໍເລີຍຕັດວ່າ ປະມາໂທ ລັກຂະໂຕ ມະລັງ ມະລິດທິຍາ ທຸດຈະລິດຕັງ. ມະລິດທິຍາ ທຸດຈະລິດຕັງ ເພິ່ນວ່າ ຄວາມປະພຶດຊົ່ວເປັນມົນທິນຂອງຜູ້ຍິງ. ຜູ້ຍິງນີ້ນະ ມີຄວາມປະພຶດຊົ່ວເປັນມົນທິນ. ອັນນີ້ກະຄືເຂົາເວົ້າເດ້ເນາະ, ຄັນຜູ້ຊາຍໄປຫຼິ້ນໄພ້ເປັນຈັ່ງໃດເນາະ? ທຳມະດາເນາະ. ຄັນຜູ້ຍິງໄປຫຼິ້ນເບ້ຍເຈ້ຍໄພ້ເດ້ ອີນັກເລງ ເພິ່ນວ່າ. ຖ້າຜູ້ຊາຍບໍ່ເຫັນເອີ້ນບັກນັກເລງເນາະ. ໂອ້ຍ ກະປົກກະຕິເຂົາ ເພິ່ນວ່າ ຜູ້ຊາຍ. ປ້າ ຄືເອົາປຽບຜູ້ຍິງເອົາແທ້ເອົາວ່າແທ້ເນາະ ແມ່ນບໍ່? ເປັນແບບນີ້. ຄັນຊັ້ນຄວາມປະພຶດບໍ່ດີຈຶ່ງເປັນມົນທິນຂອງຜູ້ຍິງ. ຄັນຜູ້ຊາຍປະພຶດບໍ່ດີ ມັນຍັງຖືເປັນເລື່ອງທຳມະດາ. ຄັນຜູ້ຊາຍມີເມຍສອງເມຍສາມ ທຳມະດາ. ຄັນຜູ້ຍິງມີຜົວສອງຜົວສາມນີ້ ເຂົາເລີ່ມຕາແບບນີ້ແລ້ວ ເຂົາເບິ່ງ ແມ່ນບໍ່? ນາງອັນນີ້ນະ ເພິ່ນວ່າ. ສະນັ້ນ ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ຄວາມປະພຶດບໍ່ດີ, ຄວາມປະພຶດຊົ່ວເປັນມົນທິນຂອງຜູ້ຍິງ. ຜູ້ຍິງໄປຫຼິ້ນກາງຄືນ ດູບໍ່ດີແຮງ. ຄັນຜູ້ຊາຍໄປຫຼິ້ນກາງຄືນ ທຳມະດາ. ຜູ້ຊາຍຫຼິ້ນແຊ່ພານສາວ ເປັນແຟຊັ່ນຊ່ຳດຽວນີ້ແມ່ນບໍ່? ທຳມະດາ. ບາດຜູ້ຍິງເດລະ ບໍ່ໄດ້. ພະພຸດທະເຈົ້າກໍເລີຍບອກໄວ້ຈັ່ງຊີ້ເນາະ. ພະອົງຕັດອີກວ່າ ມັດເສຣັງ ທະທະໂຕ ມະລັງ. ມັດເສຣັງ ແປວ່າຄວາມຂີ້ຖີ່. ທະທະໂຕ ມະລັງ ເປັນມົນທິນຂອງຜູ້ໃຫ້. ຄັນເຈົ້າຊິໃຫ້ທານແລ້ວເຈົ້າຂີ້ຖີ່ນີ້ ເຈົ້າໃຫ້ບໍ່ໄດ້. ໃຫ້ບໍ່ໄດ້ເດ້. ຄົນຂີ້ຖີ່ຈະບໍ່ຍິນດີໃນການໃຫ້ທານ. ແຖວພະບາດນີ້ຄືຊິບໍ່ມີດອກ ຄົນຂີ້ຖີ່. ມີກໍຢູ່ແຖວວຽງຈັນພຸ້ນແຫຼະ. ຄົນຂີ້ຖີ່ໃຫ້ທານບໍ່ໄດ້ ເພິ່ນວ່າ. ຄົນຕ້ອງສະຫຼະໄດ້ເທົ່ານັ້ນຈຶ່ງຈະໃຫ້ທານໄດ້. ໃຫ້ໜ້ອຍໃຫ້ຫຼາຍກໍຕາມ ຕ້ອງສະຫຼະຄວາມຂີ້ຖີ່ອອກໄປໄດ້. ສະຫຼະງ່າຍບໍ່ຄວາມຂີ້ຖີ່ນີ້? ບໍ່ງ່າຍເດ້, ສະຫຼະບໍ່ງ່າຍນະ. ມັນຕ້ອງຝຶກ, ຝຶກແລ້ວຝຶກອີກ, ຝຶກແລ້ວຝຶກອີກຢູ່ໃດ໋. ຄັນບໍ່ຝຶກນີ້ບໍ່ໄດ້. ມີຄຳເວົ້າໜຶ່ງເພິ່ນເວົ້າໄວ້, ເພິ່ນບອກວ່າ ອະທັນຕະທະມະນັງທານັງ ອະທານັງທັນຕະທູສະກັງ ທາເນນະປິຍະວາເຈນະ ໂອນະມັນຕິນະມັນຕິຈະ. ແປວ່າ ການໃຫ້ທານເປັນການຝຶກຈິດທີ່ຍັງບໍ່ໄດ້ຝຶກ. ການບໍ່ໃຫ້ເປັນການປະທຸດສະຮ້າຍຈິດທີ່ຝຶກດີແລ້ວ. ຈິດຂອງຄົນຍ່ອມໂອນອ່ອນ ຍ່ອມນ້ອມລົງ ເພາະການໃຫ້ທານ ແລະ ເພາະການໃຫ້ຄຳເວົ້າທີ່ມ່ວນຫູ. ເພິ່ນເວົ້າໄວ້ຈັ່ງຊີ້. ອະທັນຕະທະມະນັງທານັງ ການໃຫ້ເປັນການຝຶກຈິດທີ່ຍັງບໍ່ຖືກຝຶກ. ບໍ່ຝຶກໃຫ້ບໍ່ເປັນເດ້. ມີຫຼາຍປານໃດກໍຕາມ, ຄັນບໍ່ຝຶກນີ້ໃຫ້ບໍ່ເປັນ. ຕ້ອງຝຶກໃຫ້ເທື່ອລະເລັກ ໃຫ້ເທື່ອລະໜ້ອຍນີ້ແຫຼະ. ເລີ່ມຈາກການໃຫ້ເລັກໆນ້ອຍໆໄປ, ໃຫ້ດຸເຂົ້າດຸເຂົ້າ ລຶ້ງບາດນີ້. ລຶ້ງແລ້ວກໍຢາກໃຫ້, ຈິດໃຈມັນກໍບໍ່ໂລບ, ລົດລະຄວາມໂລບ, ລົດລະຄວາມຂີ້ຖີ່. ພໍ່ແມ່ອອກເຄີຍຂີ້ຖີ່ບໍ່? ເຄີຍຢູ່ບໍ່? ຢ່າບອກວ່າເຄີຍເດີ, ຕ້ອງບອກວ່າຕະຫຼອດ, ຕ້ອງບອກວ່າຈັ່ງຊີ້, ຂີ້ຖີ່ຕະຫຼອດ. ໄດ້ຂອງດີໆມາ, ໝູ່ເລີ່ມມາຫາ, ບາອັນນັ້ນມາແລ້ວສູ, ເພິ່ນວ່າ. ເຊື່ອງແມ້ ເຊື່ອງແມ້ ພຸ້ນນະ. ໝໍນີ້ພັດຫຼວງຕອນ ໝໍນີ້ ມາຫາໝູ່ລະລຸຍໃສ່ແຕ່ຕອນ ໝໍນີ້. ຄັນເຫັນໝໍນີ້ມາແຕ່ໄກເຂົາເຊື່ອງນະ. ຂີ້ຖີ່ຫຼືບໍ່ເນຍ? ຂີ້ຖີ່ບໍ່? ໂອ້ ນີ້ແຫຼະຂີ້ຖີ່. ຕ້ອງຝຶກເນາະ ຕ້ອງຝຶກ. ອະທານັງ ທັນຕະທູສະກັງ ເພິ່ນວ່າ ແຕ່ການບໍ່ໃຫ້ເປັນການປະທຸດສະຮ້າຍຈິດທີ່ຝຶກດີແລ້ວ. ແມ້ເມື່ອກ່ອນເຈົ້າຈະເຄີຍໃຫ້ດີກໍຕາມ, ແຕ່ພາຍຫຼັງມາເຈົ້າບໍ່ໃຫ້, ເຈົ້າລະເລີຍການໃຫ້, ມັນຈະປະທຸດສະຮ້າຍໄອ້ຄວາມຍິນດີໃນການໃຫ້ຂອງເຈົ້າ, ເຮັດໃຫ້ຈິດໃຈໃນການສະຫຼະຂອງເຈົ້າມັນໜ້ອຍລົງ ໜ້ອຍລົງ. ທາເນນະ ປິຍະວາເຈນະ ໂອນະມັນຕິ ນະມັນຕິຈະ, ຈິດໃຈຂອງຄົນກໍຈະໂອນອ່ອນນ້ອມລົງເພາະການໃຫ້ ແລະ ການເວົ້າຄຳເວົ້າທີ່ມ່ວນຫູ. ຄົນນີ້ນະ ຊັງກັນປານໃດກໍຕາມເດີ, ຄັນໃຫ້ຂອງກັນຢູ່ດຸໆ ປ່ຽນເປັນຮັກກັນ. ມາສັງເກດເບິ່ງໂລດ ສັງຄົມໂລກຊຸມື້ນີ້, ບໍ່ວ່າສັງຄົມບັນພະຊິດ, ບໍ່ວ່າສັງຄົມຄາລະວາດຍາດໂຍມ, ຊັງຂະໜາດຊັງໝໍນີ້ເນຍ, ແຕ່ກໍເຮັດດີກັບລາວ ເພາະລາວໃຫ້ຕະຫຼອດເດ້. ເອົາ ມາເທື່ອນີ້ກໍລ້ານໜຶ່ງ, ມາເທື່ອໜ້າກໍ 2 ລ້ານ, ມາເທື່ອໜ້າກໍ 10 ລ້ານນະ. ບໍ່ອ່ອນກໍແມ່ນໝູ່ໄປ ເຫັນບໍ່? ນ້ຳຍ້ອຍໃສ່ຫີນ, ຊຸມື້ຫີນມັນຍັງກ່ອນ ເພິ່ນບໍ່ເວົ້າຕໍ່ດອກເນາະ. ແດງຈິດຕະກອນເຂົາບອກວ່າ ເປັນຫຍັງໃຈນາງອ່ອນໆ ຊິບໍ່ກ່ອນຕາມນ້ຳຄຳຄົນ? ແຕ່ອາດຕະມາບໍ່ເວົ້າເດີ. ໃຈຂອງຄົນເຮົານີ້ນະ ເວລາຖືກໝູ່ໃຫ້ຢູ່ເລື້ອຍໆ ມັນກໍ ຄວາມແຂງກະດ້າງ, ຄວາມທີ່ບໍ່ມັກໝູ່ ມັນກໍຈະຄ່ອຍໆໜ້ອຍລົງ. ຈາກຄົນຊັງກາຍເປັນລູກຮັກຫຼານແພງໄດ້. ສຳຄັນຢູ່ເນາະ, ສຳຄັນຢູ່ເດ້ ອາດຕະມາວ່າ. ແລະຈິດຂອງຜູ້ທີ່ໃຫ້ນີ້ ມັນກໍອ່ອນລົງຄືກັນ, ໃຫ້ດຸໆນີ້ກໍໄດ້ ອ່ອນລົງຄືກັນ, ຜູ້ຮັບກໍອ່ອນລົງ. ແລະການເວົ້າຈາມ່ວນຄືກັນເດ້. ຄັນເວົ້າຈາມ່ວນໆກັບໝູ່ນີ້ນະ ໃຈໝູ່ກໍອ່ອນເນາະ. ຄັນເວົ້າແຂງໆກະດ້າງຊະນີ້ ໝູ່ກໍຮູ້ສຶກບໍ່ດີແມ່ນບໍ່? ຄັນຊັ້ນເຮົາກໍເລີຍຕ້ອງຝຶກໃຊ້ຄຳເວົ້າທີ່ມ່ວນໆເດ້. ຕ້ອງຝຶກ, ບາງເທື່ອຕ້ອງດັດຈະລິດໜ້ອຍໜຶ່ງ. ຮູ້ຈັກດັດຈະລິດບໍ່? ແມ່ນແນວໃດດັດຈະລິດ? ເສແສ້ງເນາະ. ເບື້ອງຕົ້ນມັນຕ້ອງເສແສ້ງເຮັດ, ແຕ່ເຮັດຈົນລຶ້ງແລ້ວ ມັນກໍເປັນເລື່ອງທຳມະດາ. ອັນເຮົາເຮັດກັນຊຸມື້ ເຮົາເສແສ້ງ, ເສແສ້ງໄປເສແສ້ງມາ ລຶ້ງເສແສ້ງ, ມັນກໍເລີຍກາຍເປັນປົກກະຕິຂອງບຸກຄົນນັ້ນໄປເລີຍ. ອັນມານັ່ງປະຕິບັດທຳ ຟັງທຳນຳເພິ່ນກໍເສແສ້ງນີ້ແຫຼະ ພໍ່ແມ່ອອກນີ້. ແຕ່ວ່າເສແສ້ງດົນເຂົ້າ ດົນເຂົ້າ ມັນກໍເລີຍກາຍເປັນເລື່ອງປົກກະຕິທີ່ເປັນຄວາມຊິນເຄີຍ ເປັນຄວາມຍິນດີໄປບາດນີ້ ມັນກໍເລີຍກາຍເປັນເລື່ອງທຳມະດາ. ອາດຕະມາມາສັງເກດເບິ່ງຫຼາຍໆຄົນ ມັນຊິໄປນັ່ງຟັງໝູ່ໄດ້ເກີນ 15 ນາທີ. ອັນນີ້ບາງເທື່ອໝູ່ເວົ້າເປັນ 2 ຊົ່ວໂມງກໍຍັງນັ່ງເສີຍ ຄືວ່າບຶດດຽວໜຶ່ງ ເພິ່ນວ່າ ບາງຄົນເວົ້າຫັ້ນນະ. ແຕ່ຜູ້ເຈັບຂານີ້ຄືວ່າດົນແທ້ຢູ່ເນາະ. ແຕ່ຟັງລຶ້ງໄປລຶ້ງໄປ ມັນກະຄືວ່າທຳມະດາເດ້ ຄືວ່າທຳມະດາ. ທຸກຢ່າງຈຶ່ງຕ້ອງຝຶກໝົດເນາະ. ສະນັ້ນເນາະ ໃນທີ່ນີ້ເພິ່ນເລີຍບອກວ່າ ມັດເສລັງ ທະທະໂຕ ມະລັງ ຄວາມຂີ້ຖີ່ເປັນມົນທິນຂອງຜູ້ໃຫ້. ຄັນຂີ້ຖີ່ປຶບ ຄວາມຍິນດີໃນການໃຫ້ຫາຍເລີຍ ຫາຍທັນທີ. ເບື້ອງຕົ້ນນີ້ຄິດຢາກຈະໃຫ້ຢູ່ ແຕ່ຄວາມຂີ້ຖີ່ມັນມາຮອດ ຫາຍ ໄອ້ຄວາມຍິນດີໃນການໃຫ້ ເສົ້າໝອງ. ເຖິງໃຫ້ໄດ້ກໍບໍ່ຄືເກົ່າແລ້ວ ໃຫ້ໄດ້ກໍບໍ່ຄືເກົ່າແລ້ວເດ້. ມັນອາດຈະເປັນຂອງບໍ່ປານີດຄືເກົ່າບໍ ຫຼືວ່າເປັນສິ່ງທີ່ມັນນ້ອຍລົງກວ່າເກົ່າ ຫຼືລາຄາມັນຢ່ອນລົງກວ່າເກົ່າໄປມາ ປະມານນັ້ນເນາະ. ຄວາມຂີ້ຖີ່ມັນເກີດຂຶ້ນຄອບງຳ. ມະລາ ເວ ປາປະກາ ທຳມາ ອັດສະມິງ ໂລເກ ປະຣຳຫິຈະ. ເພິ່ນບອກວ່າ ແຕ່ວ່າ ເພິ່ນວ່າ ບາບກຳເດີ ປາປະກາ ທຳມາ ທຳອັນເປັນບາບ ເປັນມົນທິນທັງໃນໂລກນີ້ ແລະ ມົນທິນທັງໃນໂລກໜ້ານຳ. ບາດນີ້ ຄວາມຊົ່ວນີ້ມັນບໍ່ໄດ້ເປັນມົນທິນແຕ່ໂລກນີ້ເດ້ ເພິ່ນວ່າ ມັນເປັນມົນທິນໄປຮອດໂລກໜ້ານຳ. ສົມມຸດວ່າ ມັກຂ້າສັດນີ້ເອີ້ນວ່າຄົນຊົ່ວໄດ້ບໍ່? ຮະ? ຂ້າບໍ່ລະແມ່ອອກອຸ? ໃຄຢູ່ນີ້ນະ ຖິ້ມຄວາມຊົ່ວ. ອາດຕະມາຕອນບວດໃໝ່ໆເນາະ ບໍ່ເວົ້າຊະ ຕອນບໍ່ບວດນະ ບໍ່ຮູ້ອີ່ຫຍັງແຫຼະ ມັນກໍຕ້ອງເອົາແນ່ນອນແຫຼະ. ໄປໄຫຼມອງ ໄດ້ປາໂຕມາກະ ເຫຼົາໄມ້ແຫຼມໆ ກໍສຽບປາກສອດຮອດຫາງພຸ້ນ. ສຽບແລ້ວບໍ່ພໍເດ້ ມີດຈຶດໆໆ ພຸ້ນເດ້. ບໍ່ພໍອີກ ລົນໄຟຕ່າງຫາກ ແມ່ອອກເອີຍ. ໂອ້ ຄືເຂົາບໍ່ເຈັບບໍ່ປວດອີ່ຫຍັງນີ້ ເບິ່ງແມ່ ແມ່ອອກເງິນເດ້. ມັນທາງໃຜຊິບໍ່ເຈັບ ແທງປາກສອດຮອດອັນຫາງມັນເນາະ. ອາດຕະມາເບິ່ງພໍ່ແມ່ອອກນີ້ກໍຍັງມີຢູ່ນີ້ນະ. ແຮງຍາມມື້ນີ້ລະ ຍາມລົງໜອງຊ້ຳນີ້ ລົງຫ້ວຍສາຍພາຍ ລົງແລ້ວບໍ່ຫ້ວຍສາຍພາຍອະ? ຂຶ້ນມາຍາມໃດກໍຖິ້ມປາຄໍ່ຂຶ້ນໄປວ່າເດ້. ບາງທີເພິ່ນບໍ່ອັນນັ້ນດອກ ເພິ່ນບໍ່ສຽບດອກ ຫັກຄໍປຶບ ເກືອກຂີ້ຕົມພຸ້ນ ໂຍນເຂົ້າກອງໄຟເລີຍ. ເອົາອອກມາ ໃບກະໂດນດຶກເຂົ້າໄປ ເຫຼົ້າຂາວຈອກໜຶ່ງງັດເຂົ້າໄປ ຈົນຄຳທັບ ເຫຼືອແຕ່ຫົວເມືອເຮືອນ ໂຕມັນກິນລະ. ບາງທີກໍເປັນຈັ່ງຊັ້ນເນາະ. ຄັນຊັ້ນ ການຄ້າກໍເປັນຄວາມຊົ່ວແມ່ນບໍ່? ປັດຈຸບັນນີ້ມັນເຮັດໃຫ້ໃຈເຮົາເສຍຫາຍບໍ່? ຄົນຈະຂ້າໝູ່ນີ້ໃຈເສຍຫາຍບໍ່? ໃຈເສຍຫາຍກ່ອນລະໄດ໋. ບໍ່ຄັນເວົ້າເຖິງຄົນເດ້ນີ້ ຂ້າສັດຊື່ໆເດ້. ຄັນຜູ້ຈະຂ້າຄົນເດ້ ໃຈເສຍຫາຍບໍ່? ເສຍຫາຍ ເສົ້າໝອງເລີຍເນາະ. ແລ້ວຕາຍແລ້ວໄປໃສ? ເຂົ້າເຖິງນະລົກອີກ ນີ້ເປັນມົນທິນ ໄປຫາໂລກໜ້າອີກ. ເກີດມາໃນພົບກັນດານ ເກີດມາເປັນມະນຸດຊາດຕໍ່ໄປ ອາຍຸສັ້ນອີກຕ່າງຫາກ. ລັກຂະໂມຍ ດີບໍ່ລັກຂະໂມຍນີ້? ໃຈເສົ້າໝອງ ລັກຂະໂມຍສໍ້ໂກງ ແມ່ນບໍ່? ມົນທິນເກີດຂຶ້ນໃນໃຈລະ ໂທດມັນເດ້ ໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂອ້ ມັນນຳໄປເປັນມົນທິນໃນໂລກໜ້າພ້ອມ. ເກີດມາເປັນມະນຸດພົບຊາດຕໍ່ໄປ ມີຊັບສົມບັດ ໄຟໄໝ້ຖິ້ມ ນ້ຳຖ້ວມ ຜູ້ເປັນໃຫຍ່ຍຶດເອົາໄປ ໂຈນລັກຂະໂມຍ ລູກເຕົ້າລ້າງຜານກ້ຽງ. ນີ້ມັນນຳໄປເປັນມົນທິນໃນໂລກໜ້າ. ອັນອື່ນໆຄືກັນເນາະ ໂກດ ອິດສາ ຂີ້ຖີ່ ເປັນຕົ້ນ ເປັນມົນທິນ ເປັນບາບພ້ອມ ແລ້ວມັນເປັນມົນທິນນຳໄປສູ່ໂລກໜ້າພ້ອມ ຕາມໄປລ້າງຜານເຮົາໃນໂລກໜ້ານຳ. ພະພຸດທະເຈົ້າເລີຍບອກວ່າ ມະລາເວ ປາປະກາ ທຳມາ ເພິ່ນວ່າ ອັດສະມິງ ໂລເກ ປະຣຳຫິຈະ ບາບກຳຊົ່ວນີ້ເດີ ມັນເປັນມົນທິນທັງໃນໂລກນີ້ ແລະ ໂລກໜ້າພ້ອມເດ້. ບາງຄົນເກີດມາແຂນດ້ວນ, ບາງຄົນເກີດມາຂາພິການ. ມື້ນັ້ນໄປພັກສັນເຂົ້າເນາະ ແມ່ນບໍ່? ພັກນອນເນາະ ນອນກາງຄືນຢູ່ບ້ານໂພນຈະເລີນ ໂພນສີ ໂພນງາມພຸ້ນ. ມີແມ່ອອກຜູ້ໜຶ່ງເພິ່ນກໍຖາມ ອາຈານ ຂ້ານ້ອຍນີ້ມີບາບກຳອີ່ຫຍັງຈຶ່ງເກີດມາພິການນີ້ນະ? ຂ້ານ້ອຍເຮັດບຸນລະຊາດໜ້າມັນຈະເປັນແນວນີ້ອີກບໍ່ຕໍ່ໄປໃນຊາດໜ້າ? ມັກບຽດບຽນສັດເດ້. ເຄີຍບໍ່ ເອົາແມງແຄງມາເດັດຕີນມັນ ລະໄປເອົາທໍ່ດູດສຽບໃສ່ໜ້າເອິກມາ? ສະໄໝອາດຕະມາຍັງນ້ອຍຫຼິ້ນແນວນີ້ເດ້ເນາະ, ເດັດຕີນແມງແຄງແມ່ນ ເອົາທໍ່ດູດອັນດີໂດນະ ຕັດສຽບໃສ່ໜ້າເອິກ ມັນກະໃຫ້ບິນແຂ່ງກັນ ມັນກະຊິບິນໄປ ມັນກະວົນຢູ່ຫັ້ນ ວ່າຕົວເອງກະມ່ວນ. ໂອ້ຍ ຂາຊິຂາດຈັກກີ່ຊາດເດ້. ຊາດນີ້ກໍລົດພ່ວງຊິບໍ່ອັດເຂົ້າຊະບໍ ຂາຊິບໍ່ຂາດຊະບໍ. ຄັນມັນໄດ້ໂອກາດສົ່ງຜົນຫັ້ນນະ ແນ່ນອນເປັນເລື່ອງທຳມະດາເດ້ ເປັນເລື່ອງທຳມະດາ. ມື້ນັ້ນນະ ພວກອາດຕະມາເນາະ ຍ່າງອອກມາຈາກປາກຊັນ ຊິມາຫ້ວຍສຽດ ເຂົາເຈົ້ານິມົນໃຫ້ມາສັນນ້ຳປານະ ຍ່າງມາພໍດີວິດໄຟແດງມາ ບ່ອນອັນອະນຸສອນຂອງທ່ານສີສົມພອນເນາະ ລໍວັນໄຊຫັ້ນນະ. ຍ່າງກາຍມາໜ້ອຍໜຶ່ງ ອາດຕະມາກໍຍ່າງມາຈົບດີ ຈົວນ້ອຍກໍຍ່າງນຳກົ້ນ ໄດ້ຍິນສຽງຕຸ້ມບາດໜຶ່ງ ອາດຕະມາກໍຫຼຽວໄປ ໂອ້ ກະບະອັດເຂົ້າລົດຈັກອາຟົງເລີຍ. ໝໍນັ້ນກໍງ່ວຍລົງເລີຍ ບ້າ ຊິລອດບໍ່ນັ້ນ. ອາດຕະມາກໍບໍ່ຕ້ອງເບິ່ງຈົວ ໄປ ໄປຕໍ່. ມັນກໍເກີດຄວາມສັງເວດໃຈຢູ່ເດ້ເນາະ. ທີແລກກໍຕົກໃຈ ນຶກໄປນຶກມາ ກໍລາວຄືຊິທຸກເນາະ ຂໍໃຫ້ລາວພົ້ນທຸກເດີ. ກໍພິຈາລະນາໄປວ່າ ເວລາກຳຊົ່ວມັນສົ່ງຜົນນີ້ເນາະ ມັນບໍ່ເລືອກສະຖານທີ່ ບໍ່ເລືອກເວລາເວລາເດ້ນີ້ ມັນຫຼິ້ນງານໂລດເດ້ນີ້ ມັນເຈັບປວດທໍລະມານໂລດເດ້. ກໍຕ້ອງເຂົ້າໃຈວ່ານີ້ເປັນໂທດທີ່ເຮົາບຽດບຽນສັດ ກໍເຮັດໃຫ້ເຮົາປ່ວຍໄຂ້ ພິກົນພິການ. ບາງຄົນກໍມັກໂກດ ມັກໂກດຫຼາຍ ເກີດມາມັນກໍຂີ້ຮ້າຍທ້າຍເປ ປາກບິດປາກບ້ຽວໄປ ຕາຫຼິ້ວຕາເລໄປ ແຂນຂາຄົດໂຄ້ງ ແຂນຂາພິການໄປ. ລະວັງເດີ ຜູ້ໃດມັກໂກດຫັ້ນນະ. ບໍ່ແມ່ນເວົ້າແຕ່ໝູ່ເນາະ ຜູ້ນັ້ນມັກໂກດນະ ແຕ່ຊີ້ເຂົ້າມາຫາຕົວເອງສາມນິ້ວ ຊີ້ເຂົ້າໄປນິ້ວດຽວ ອີກສາມນິ້ວກໍມາຫາຕົວເອງ. ໄອ້ພວກເຮົາຄືກັນໝົດເດ້ ທີ່ອາດຕະມາເວົ້ານີ້ ອາດຕະມາຍົກຂຶ້ນມາເວົ້າຊື່ໆ. ທຸກຄົນຍັງມີກິເລດຄືກັນ ມັນກໍຕ້ອງມີຄືກັນນັ້ນແຫຼະ ກໍມີຄວາມໂກດເປັນທຳມະດາ. ສິ່ງທັງໝົດທັງມວນທີ່ເຮົາເວົ້ານີ້ນະ ມັນເປັນຄວາມຊົ່ວ ມັນຈະນຳໄປລ້າງຜານບຸກຄົນໃນໂລກໜ້ານຳ. ກຳຊົ່ວເຮັດໄປແລ້ວຕ້ອງຍອມຮັບ. ນີ້ຄືກັນເດ້ນີ້ ນີ້ ໄອ້ແຂນຫັກແຂນໂຄ່ນນີ້ນະ ບໍ່ໄດ້ແມ່ນຍ້ອນຢ່າງອື່ນເດ້. ນີ້ແຫຼະ ກຳຊົ່ວມັນໄດ້ໂອກາດ ມັກບຽດບຽນສັດ ມັນກໍເລ່ນງານແຫຼະ ເຈົ້າກໍຕ້ອງເຈັບປວດແບບນີ້ແຫຼະ. ໄປສອງແຂນບໍ່ມັກ ຈຳເປັນໄດ້ໄປແຂນດຽວນີ້ ເຫັນບໍ່? ບໍ່ມັກດອກເນາະ ແຕ່ວ່າມັນກໍຕ້ອງພໍ້. ຫຼາຍໆຄົນຕ້ອງຖືກຕັດຂາແມ່ນບໍ່? ຫຼາຍໆຄົນຕ້ອງຖືກຕັດແຂນ ເຫັນບໍ່? ພະທຸດົງກຸ່ມໜຶ່ງທີ່ເພິ່ນໄປຍ່າງ ເຂົາເອີ້ນຫຍັງເກາະ Walk for Peace ໄດ້ຕັດຂາຖິ້ມເນາະ. ອາຈານມະຫາດຳ ຄົນລາວນີ້ແຫຼະ ເກີດອຸບັດຕິເຫດ ເຂົາມາຕຳ ລົດເຂົາເສຍຫຼັກແລ້ວເຂົາມາຕຳ ໄດ້ຕັດຂາຖິ້ມ ໄປຍ່າງຈາລິກທຸດົງຢູ່ອາເມລິກາ. ສະນັ້ນເວລາມັນຈະສົ່ງຜົນນີ້ ມັນບໍ່ໄດ້ສົນເລີຍວ່າເຈົ້າເປັນໃຜ. ເຈົ້າເປັນພະແລ້ວຂ້ອຍບໍ່ສົ່ງຜົນ ມັນບໍ່ກ່ຽວເດ້. ເຈົ້າເປັນເຈົ້າໃຫຍ່ນາຍໂຕແລ້ວບໍ່ສົ່ງຜົນ ບໍ່ແມ່ນ. ໂດຍທີ່ສຸດແມ້ແຕ່ເຈົ້າເປັນພະພຸດທະເຈົ້າ ກຳຊົ່ວມັນກໍຕ້ອງສົ່ງຜົນໃຫ້ແນ່ນອນ. ຄັນຊັ້ນເຈົ້າເຮັດກຳຊົ່ວໄວ້ ເຈົ້າຕ້ອງກ້າຍອມຮັບມັນວ່າ ຕ້ອງຍອມຮັບຜົນມັນ. ບາງຄົນກໍມັກເວົ້າຈັ່ງຊີ້ແຫຼະ ເວລາໄປເທດເລື່ອງຂ້າສັດ ໜ້າຈະແດງຫຶ້ນໆ ຄືລົດບາງຄົນນະ ເພິ່ນມັກຂ້າສັດ. ເຮົາກໍເວົ້າຕາມຄວາມເປັນຈິງໃຫ້ຟັງ. ຖ້າເຈົ້າເຮັດ ເຈົ້າກໍຕ້ອງຍອມຮັບໄດ້ວ່າ ຂ້ອຍຕ້ອງໄດ້ຮັບຜົນຂອງມັນແບບນີ້. ບໍ່ເຮັດຈັ່ງໃດຊິໄດ້ກິນ? ບາງຄົນສຽງແຂງພ້ອມເດ້. ກໍແມ່ນແຫຼະ ບໍ່ເຮັດກໍອາດຈະບໍ່ໄດ້ກິນ ແຕ່ຈະບໍ່ໄດ້ສະເຫວີຍຜົນຂອງມັນ ທີ່ເຜັດຮ້ອນໃນອະນາຄົດ ອັນເປັນທຸກຫັ້ນນະ. ມີອາຈານອົງໜຶ່ງ ເພິ່ນໄປເທດເລື່ອງສິນຂໍ້ປານາຕິບາດ ພັດເຈົ້າຂອງອັນໂຮງຂ້າສັດມາຟັງທຳ. ໂອ້ຍ ຈະແມ່ນຄັກ ເທດຖືກຕອນຫັ້ນນະ. ເພິ່ນເທດ ຂ້າສັດໄມ່ດີນະໂຍມ ຢ່າງນີ້ຢ່າງນັ້ນ ກໍວ່າໄປເນາະ. ຄູບາອາຈານຢູ່ໄທພຸ້ນເດ້ເນາະ. ບາງເທດຈົບລົງ ພໍ່ອອກນັ້ນທ້ວງຂຶ້ນເລີຍ ຄັນຂ້າແລ້ວເອົາໄປວັດເດ້ ຊິໄດ້ບຸນຢູ່ບໍ່? ເປັນບາບຢູ່ຫວາ ອັນຂ້າໄປວັດນີ້ນະ ຄັນບໍ່ຂ້າຊິໄດ້ກິນຫວາ? ໂອ້ ເວົ້າສຽງແຂງໆ ຈັກໜ່ອຍມັນຢາກຮ້າຍເລີຍເດ້ນີ້ເນາະ. ພະເພິ່ນກໍເວົ້າແຫຼະ ຫາກວ່າໂຍມຂ້າເຈາະຈົງມາຖວາຍເພິ່ນ ເພິ່ນຈະບໍ່ກິນ ເພິ່ນຈະບໍ່ສັນ. ຄັນເພິ່ນສັນ ເພິ່ນກໍເປັນອາບັດ. ພະນີ້ບໍ່ໄດ້ເດ້ ເພາະພໍ່ອອກແມ່ອອກນີ້ຢາກຈະໃຫ້ເພິ່ນໄດ້ບໍລິໂພກ ແລ້ວໄປຂ້າມາເພື່ອເພິ່ນນີ້. ຄັນເພິ່ນເຫັນ ເພິ່ນຮູ້ ຫຼືເພິ່ນສົງໄສ ເພິ່ນຈະບໍ່ບໍລິໂພກ. ຄັນບໍລິໂພກເພິ່ນກໍເປັນອາບັດ. ຢ່າບອກເພິ່ນກ່ອນເດີ ຍາຄູ ຍາຄູ ຊິຕົ້ມປາຄໍ່ໄປໃຫ້ເດີ ເພິ່ນວ່າ. ໂອ້ຍ ມັນກໍກິນບໍ່ໄດ້ຕອນນັ້ນແຫຼະ. ມີປີໜຶ່ງອາດຕະມາໄປຢູ່ບ້ານໜອງບົວທອງ ຫຼັກ 40 ນີ້ ເຂົາໄປຊື້ວໍໄວ້ສາມອັນມາຖວາຍວັດນະ ໄປຕັ້ງໄວ້ສາລາວັດອັນໜຶ່ງ ໄວຍາວັດຈະກອນວັດເອົາໄປສອງ ຄົນລະອັນ. ຜູ້ໜຶ່ງພັດເປີດຮ້ານຄ້າ ດັນໄປດູດປາຢູ່ໜອງສະມາພຸ້ນນະ. ເພິ່ນໄດ້ປາຄໍ່ໂຕບັກໃຫຍ່ມາ ເພິ່ນກໍບອກ ແມ່ແອ ແມ່ແອ ໄດ້ປາຄໍ່ໃຫຍ່ເດີ ມື້ອື່ນແກງໄປວັດເດີ ເພິ່ນວ່າ. ແມ່ແອໄດ້ຍິນປຶບ ແມ່ແອກໍກົດ ຢ່າເວົ້າ ຢ່າເວົ້າ ອາຈານເພິ່ນຊິໄດ້ຍິນ ເພິ່ນວ່າ. ເພາະສອນເພິ່ນແລ້ວເດ້ເນາະ ຄູບາອາຈານສອນເພິ່ນແລ້ວວ່າຢ່າໃຫ້ເພິ່ນຮູ້ເດ້ ເພິ່ນຮູ້ເພິ່ນບໍ່ສັນເດ້. ບໍ່ໄດ້ຍິນຈັ່ງໃດ ວໍມັນຕັ້ງຢູ່ສາລາວັດຫັ້ນເນາະ. ອາດຕະມານີ້ບໍ່ໄດ້ຍິນ ອາດຕະມາ ມີພະອົງໜຶ່ງລາວກໍໄປໄດ້ຍິນ. ມື້ອື່ນເຊົ້າອາດຕະມາກໍອອກບິນທະບາດເສີຍ ແລ້ວກໍກັບມາ ເຂົາກໍເອົາອາຫານມາວັດ ແກງປາຄໍ່ໃຫຍ່ເນາະ ໃສ່ໄຂ່ມົດແດງອີກຕ່າງຫາກ. ແມ່ອອກກໍຕັກເອົາ ຕັກເອົາແລ້ວ ອາດຕະມາກໍໄດ້. ພໍສັນແລ້ວປຶບ ອົງນັ້ນກໍມາບອກ ຄູບາ ປາຄໍ່ນີ້ເຂົາຂ້າຕົ້ມໃຫ້ເຮົາເດ້. ໂອ້ຍ ເຈົ້າຫາກໍມາບອກຕອນນີ້ວ່າຂ້ອຍອີ່ມແລ້ວເດ້ນີ້. ບໍ່ເປັນອາບັດໃນກໍລະນີນີ້ ບໍ່ຮູ້. ຄັນຮູ້ນີ້ເປັນອາບັດ. ອົງນັ້ນກໍເລີຍບໍ່ກ້າກິນ ເພາະເປັນອາບັດ. ອາດຕະມາກໍເລີຍໄດ້ລາບ ເປັນລາບອາດຕະມາ ສັນແກງປາຄໍ່ໃສ່ໄຂ່ມົດແດງ. ຄັນຊັ້ນພວກແມ່ອອກຢ່າເຮັດເດີ ແມ່ອອກຂ້າເປັນບາບເດ້. ແຕ່ຕອນທີ່ພວກແມ່ອອກໄປຖວາຍເພິ່ນກໍເປັນບຸນ ແຕ່ບຸນນັ້ນມັນດັນມີບາບມາເປັນບໍລິບົດອ້ອມຮອບຫັ້ນນະ ມັນກໍເລີຍເປັນບຸນທີ່ອ່ອນກຳລັງ ແລະ ມັນໄດ້ສະເຫວີຍທັງຜົນຂອງການຂ້າ ແລະ ສະເຫວີຍຜົນຂອງການໃຫ້ພ້ອມ. ແນ່ນອນ ການໃຫ້ທານຂອງພວກເຮົາເປັນເຫດໃຫ້ພວກເຮົາມັ່ງຄັ່ງລ່ຳລວຍ ແຕ່ການທີ່ເຈົ້າໄປກຳຈັດຊີວິດຂອງສັດອື່ນນີ້ນະ ມັນກໍເປັນເຫດໃຫ້ເຈົ້າເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກໄດ້. ເກີດມາໃນຊາດໃດໆ ເຈົ້າກໍຈະອາຍຸສັ້ນ ລວຍແຕ່ອາຍຸສັ້ນ ເອົາບໍ່ແມ່ອອກເງິນ ມີເງິນແສນລ້ານ ແຕ່ວ່າຢູ່ຈັກ 3 ປີຕາຍ ເອົາບໍ່? ບໍ່ເອົາດອກເນາະ. ຄັນຊັ້ນບໍ່ຢາກເອົາໄປໄດ້ ເຮົາກໍຕ້ອງພະຍາຍາມເວັ້ນແຫຼະ ພະຍາຍາມເວັ້ນເດ້ ຕ້ອງຍອມຮັບເນາະ ຕ້ອງຍອມຮັບ. ເພາະນັ້ນເພິ່ນກໍເລີຍບໍ່ຢາກເວົ້າຫຍັງຕໍ່ ຄູບາອາຈານເພິ່ນກໍເວົ້າແບບນີ້. ສະນັ້ນ ເຮົາຕ້ອງຍອມຮັບຄວາມຈິງ ທີ່ເພິ່ນບອກເຮົານີ້ນະ ເພິ່ນເທດໃຫ້ເຮົາຟັງວ່າອັນນີ້ມີໂທດເປັນບາບ ກໍເພາະວ່າບໍ່ຢາກໃຫ້ເຮົາເຮັດ. ຄັນເຮົາເຮັດແລ້ວ ຈຳເປັນຕ້ອງເຮັດ ຫຼື ບໍ່ຈຳເປັນແລ້ວເຮັດກໍຕາມ ມັນກໍຕ້ອງສົ່ງຜົນແນ່ນອນ. ເຈົ້າຈະຈຳເປັນ ຫຼື ບໍ່ຈຳເປັນບໍ່ກ່ຽວ ຂໍແຄ່ເຈົ້າເຮັດສິ່ງທີ່ບໍ່ດີ. ອ້າວ ສົມມຸດວ່າແມ່ອອກເງິນ ແມ່ອອກຫຍັງເກາະ? ແມ່ອອກມັດ ມັດເນາະ ແມ່ອອກມັດ. ສົມມຸດວ່າແມ່ອອກເງິນກັບແມ່ອອກມັດນີ້ນະ ແມ່ອອກເງິນຮູ້ຢູ່ວ່າອັນນີ້ເປັນກ້ອນເຫຼັກທີ່ເຂົາເຜົາໄຟຮ້ອນໆມາ ແມ່ອອກມັດບໍ່ຮູ້. ທັງສອງຄົນກໍເລີຍໄປຈັບກ້ອນເຫຼັກທີ່ເຂົາເຜົາໄຟ. ຕົກລົງຜູ້ໃດຮ້ອນ? ຜູ້ໃດຮ້ອນ? ກໍຮ້ອນທັງສອງນັ້ນແຫຼະ ແມ່ນບໍ່? ຖືກບໍ່? ຮ້ອນທັງສອງນັ້ນແຫຼະ. ແຕ່ແມ່ອອກເງິນລາວອາດຈະຈັບປຶບ ແລ້ວກໍຟ້າວປ່ອຍ ຄັນລາວຮູ້ເນາະ. ຄັນຜູ້ບໍ່ຮູ້ເດລະ ເຕັມທີ່ເລີຍ. ເປັນໃດລະ? ຊົ່ວຮູ້ວ່າມັນແມ່ນຂອງຮ້ອນນະ ໄໝ້ແລ້ວ. ຖືກບໍ່? ການຟັງທຳເພື່ອໃຫ້ຮູ້ ມັນຍັງເຮັດບໍ່ໄດ້ກະຢ່າ, ຕົວເອງເຄີຍເຮັດມາບໍ່ຖືກກະຢ່າ, ແຕ່ວ່າຕ້ອງເຂົ້າໃຈ ຕ້ອງຍອມຮັບໄດ້ວ່າມັນມີຜົນແບບນັ້ນ. ຄັນເຈົ້າບໍ່ຢາກສະເຫວີຍຜົນ ເຈົ້າກໍບໍ່ເຮັດ. ມັນບໍ່ແມ່ນໂທດຂອງຜູ້ມາເວົ້າທຳມະໃຫ້ເຈົ້າຟັງເດ້ ແມ່ນບໍ່? ມັນບໍ່ແມ່ນໂທດຂອງເພິ່ນ, ແຕ່ວ່າມັນເປັນໂທດຂອງເຮົາເອງ ຄັນເຮົາເຮັດຫັ້ນນະ. ເຈົ້າເຮັດຜ່ານມາ ມັນກໍສຳເລັດໄປແລ້ວ, ແຕ່ຖ້າຫາກເຈົ້າຢຸດເຮັດຕັ້ງແຕ່ມື້ນີ້ເປັນຕົ້ນໄປ ມັນກໍມີແຕ່ທໍ່ນັ້ນຖ້າສົ່ງຜົນ. ຄັນເຈົ້າເພີ່ມມັນເຂົ້າໄປ ມັນກໍມີກຳລັງຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ລາກເຈົ້າໄປອະບາຍໄດ້. ເນາະ ຄັນຊັ້ນຢ່າໂກດຜູ້ເວົ້າທຳມະເດີ ໂດຍສະເພາະເວົ້າເລື່ອງດື່ມນ້ຳເມົາເນາະ ແມ່ອອກສຸດເນາະ ເຈົ້າແມ່ນເວົ້າດຸ ເພິ່ນວ່າ ເນາະ ພະພຸດທະເຈົ້າຕັດໄວ້ແບບນີ້. ພະອົງຕັດຕໍ່ໄປວ່າ ຕະໂຕ ມະລາ ມະລະຕະລັງ ອະວິດຊາ ປະລະມັງ ມະລັງ ເອຕັງ ມະລັງ ປະຫັນນະຕະວານະ ນິມມະລາ ໂຫທະ ພິກຂະເວ. ພິກຂຸທັງຫຼາຍເອີຍ, ຂ້ອຍຂໍບອກພວກເຈົ້າເດີ, ອະວິດຊາຄືຄວາມບໍ່ຮູ້ນີ້ນະ, ມັນເປັນມົນທິນຍິ່ງກວ່າມົນທິນທັງໝົດທີ່ຂ້ອຍເວົ້າໃຫ້ພວກເຈົ້າຟັງມາທັງໝົດນີ້. ເພາະສະນັ້ນ ພວກເຈົ້າຈົ່ງລະມົນທິນນັ້ນຖິ້ມຊະ, ເປັນຜູ້ບໍ່ມີມົນທິນທ່ຽວໄປເຖີດ ເພິ່ນວ່າ. ອະວິດຊານີ້ນະ ເປັນສຸດຍອດຂອງມົນທິນ ເພິ່ນວ່າ. ບໍ່ມີອີ່ຫຍັງທີ່ຈະເສົ້າໝອງເທົ່າອະວິດຊານີ້ແລ້ວ. ບໍ່ມີ. ອະວິດຊາແປວ່າຫຍັງ? ອະວິດຊາ ນະວິດຊາ ອະວິດຊາ. ອະວິດຊາແປວ່າ ຄວາມຮູ້ບໍ່ແມ່ນ. ແປວ່າຫຍັງ ຄວາມຮູ້ບໍ່ແມ່ນ? ວິດຊາແປວ່າຄວາມຮູ້, ນະແປວ່າບໍ່ແມ່ນ. ແປງນະເປັນອະ ກໍເລີຍກາຍເປັນອະວິດຊາ ແປວ່າບໍ່ແມ່ນຄວາມຮູ້. ຄັນບໍ່ແມ່ນຄວາມຮູ້ແມ່ນຫຍັງ? ກໍຄືຄວາມບໍ່ຮູ້. ບໍ່ຮູ້ອັນໃດບຸນອັນໃດບາບ, ບໍ່ຮູ້ອັນໃດເປັນຄຸນເປັນໂທດ, ບໍ່ຮູ້ອັນໃດຄວນບໍ່ຄວນ, ບໍ່ຮູ້ວ່າອັນໃດເປັນທຸກ, ເຫດເກີດທຸກ, ເຫດດັບທຸກ, ທາງດັບທຸກ ອີ່ຫຍັງເລີຍ. ນີ້ເອີ້ນວ່າອະວິດຊາ. ເມື່ອເຈົ້າບໍ່ຮູ້ ເຈົ້າເຮັດຫຍັງລະ? ເຈົ້າເຮັດຄວາມຊົ່ວໄດ້ໝົດເລີຍ ແມ່ນບໍ່? ເປັນຫຍັງຄົນຂ້າພໍ່ຂ້າແມ່ໄດ້? ອະວິດຊາຄອບງຳຈິດໃຈເຂົາ, ບໍ່ຮູ້ບາບບຸນຄຸນໂທດ, ຂ້າຮອດພໍ່ຮອດແມ່ຕົວເອງໄດ້. ຊິຈຳເປັນຕ້ອງເວົ້າເຖິງຄົນອື່ນຫຍັງ ແມ່ນບໍ່? ລັກຂະໂມຍ, ສໍ້ໂກງ, ປະພຶດຜິດໃນກາມ, ເວົ້າຕົວະ, ເຮັດອີ່ຫຍັງທຸກຢ່າງໄດ້ໝົດເລີຍ ຫາກອະວິດຊາຄອບງຳ. ແລະຕ້ອງເກີດຂຶ້ນມາເລື້ອຍໆອີກພ້ອມ. ເມື່ອເກີດຂຶ້ນມາແລ້ວມັນມີຫຍັງ? ມີຮ່າງກາຍ ມີຈິດໃຈ ແມ່ນບໍ່? ແລ້ວຄວາມທຸກມັນຢູ່ໃສ? ຄວາມທຸກນີ້ນະ ຢູ່ກຳແພງວັດຫັ້ນບໍ່ ຄວາມທຸກອະ? ຫຼືວ່າຢູ່ຮ່າງກາຍ ຢູ່ຈິດໃຈນີ້? ນີ້ແຫຼະ ທຸກຂາ ເຈັບຂາ ມັນກໍຢູ່ຂານີ້ນະ ເຫັນບໍ່ ແມ່ອອກແຕ້ມ? ມັນບໍ່ເຫັນວ່າໄປຢູ່ກຳແພງພຸ້ນ ມັນກໍຢູ່ນີ້. ທຸກອັນເຂົ່າກໍຢູ່ເຂົ່ານີ້ ໂລກກະເພາະມັນກໍຢູ່ກະເພາະນີ້ ເຮັດໃຫ້ທຸກ ແມ່ນບໍ່? ນີ້ ໂລກແຂນກໍຢູ່ແຂນຫັ້ນ ເຫັນບໍ່? ບໍ່ເຫັນຢູ່ກຳແພງວັດອີ່ຫຍັງ. ອັນນີ້ກາຍທາງນອກໄດ໋ນີ້ນະ. ແລະໃຈເດ ເວລາມັນຄິດບໍ່ດີຂຶ້ນມາ ມັນບໍ່ພໍໃຈອີ່ຫຍັງຢ່າງໃດຢ່າງໜຶ່ງຂຶ້ນມາ ມັນທຸກບໍ່? ທຸກ. ທຸກມັນຄືຮ່າງກາຍຈິດໃຈນີ້. ເຈົ້າເກີດມາເພື່ອຫຍັງນີ້? ເພື່ອທຸກເດ້ນີ້. ເຈົ້າເກີດຂຶ້ນມາເພື່ອທຸກ. ຫິວນີ້ທຸກບໍ່? ເລີ່ມຫິວຫຼືຍັງ? ໃຄຢູ່ ກິນເຂົ້າມາແລ້ວ. ບາງຄົນຢາກຈະມາສະມາທານສິນແປດ ອາຈານວ່າຊັ້ນ ຂໍກິນເຂົ້າກ່ອນໄດ້ບໍ່? ເພິ່ນວ່າ ຢາກຕຳບັກຫຸ່ງກ່ອນ ຈັ່ງຄ່ອຍສະມາທານສິນແປດ. ບາງຄົນໄປຢາກຮັກສາສິນແປດວ່າຊັ້ນ. ຫິວນີ້ທຸກເນາະ. ກະຫາຍນ້ຳທຸກບໍ່? ທຸກ. ປວດອຸດຈາລະທຸກບໍ່? ປວດປັດສະວະເດ? ທຸກ. ຮ້ອນເດ? ທຸກ. ໜາວເດ? ບໍ່ທັນເປັນອີ່ຫຍັງເລີຍ ເຮົາມີທຸກກັນສ່ຳກັນເລີຍຫົກຢ່າງ. ເສດຖີກໍມີສ່ຳນີ້ແຫຼະ ຢ່າງຕ່ຳສຸດ ແມ່ນບໍ່? ຄົນຂໍທານກໍມີສ່ຳນີ້ຢ່າງຕ່ຳສຸດ ເພາະມັນສາທາລະນະແກ່ທຸກຄົນ. ເຈົ້າຈະເປັນເຈົ້າໃຫຍ່ນາຍໂຕ ມີຍົດຖາບັນດາສັກສູງສົ່ງປານໃດ ເຈົ້າບໍ່ພົ້ນຈາກທຸກເຫຼົ່ານີ້. ເຖິງເຈົ້າຈະສຸຂະພາບດີປານໃດກໍຕາມ ມັນກໍຈະມີຄວາມທຸກເຫຼົ່ານີ້ທີ່ຄອຍບຽດບຽນເຈົ້າ ແມ່ນບໍ່? ຕື່ມເດ້ບາດນີ້ ຄວາມເຖົ້າແກ່ ທຸກອັນເຖົ້າແກ່ນີ້ນະ ລຸກກະໂອ້ຍ ນັ່ງກະໂອ້ຍ. ມື້ສອງຫວ່າງແລງນີ້ໄປຢ້ຽມພໍ່ຕູ້ພັນ ໄປຢ້ຽມໂຍມພໍ່ເພິ່ນ ເປັນຈັ່ງໃດ? ໄຄແດ່ແລ້ວ ເພິ່ນວ່າ ສຽງເພິ່ນກໍບໍ່ອອກປານໃດ. ເສັ້ນເລືອດໃນສະໝອງຕີບວ່າຊັ້ນ. ດີແຕ່ຍັງບໍ່ທັນໄປ ກໍເລີຍຖາມວ່າ ພ້ອມແລ້ວບໍ? ພ້ອມຕາຍຫຼືຍັງ? ກໍເລີຍຖາມລາວ. ໂອ້ຍ ບໍ່ພ້ອມມັນກໍຕ້ອງພ້ອມໄດ໋ ເພິ່ນວ່າ. ເອີຍ ຄຸຍແທ້ເນາະ. ພ້ອມກໍຕາຍ ບໍ່ພ້ອມກໍຕາຍ ຄັນມັນຊິຕາຍມາແມ່ນບໍ່? ຄັນເຈົ້າບໍ່ພ້ອມຈັ່ງໃດກໍທຸກ ທຸກແນ່ນອນ ຄັນເຈົ້າບໍ່ຕຽມໂຕກ່ອນຕາຍ. ຄັນຊັ້ນຕ້ອງຕຽມໂຕກ່ອນຕາຍ. ຄົນທີ່ໄປວັດປ່ານາຂາມຈະໄດ້ຍິນຄຳເວົ້າອາດຕະມາປະຈຳແບບນີ້ວ່າ ມາຕຽມໂຕຕາຍຊະ. ເປັນຫຍັງຈັ່ງບອກຕຽມໂຕຕາຍ? ບໍ່ໄດ້ສາບແຊ່ງຜູ້ໃດເດ້ນີ້. ຄຳວ່າຕຽມໂຕຕາຍນີ້ນະ ບໍ່ແມ່ນວ່າຊິຕາຍມື້ນີ້ມື້ອື່ນດອກ ແຕ່ຕຽມໄວ້. ເພາະຄົນຕາຍບໍ່ສາມາດເອົາອີ່ຫຍັງໄປໄດ້ເດ້ ມີແຕ່ບຸນກຸສົນເທົ່ານັ້ນຕາມໄປໄດ້. ຄົນທີ່ບໍ່ມີບຸນກຸສົນ ຄົນທີ່ບໍ່ໄດ້ຝຶກຫັດຂັດເກົາຈິດໃຈໄວ້ນີ້ນະ ຕາຍກໍທຸກ ຫຼັງຈາກຕາຍໄປແລ້ວກໍທຸກ. ພະພຸດທະເຈົ້າຕັດໄວ້ແບບນີ້ເດ້ ອິທະຕັບປະຕິ ເປຈະຕັບປະຕິ ເພິ່ນວ່າ ປາປະກາລີ ອຸພະຍະຕະຕັບປະຕິ. ບຸກຄົນຜູ້ເຮັດຄວາມຊົ່ວເອົາໄວ້ແລ້ວ ປາປະກາລີ ແປວ່າຜູ້ມີປົກກະຕິເຮັດກຳຊົ່ວ ອິທະຕັບປະຕິ ຍ່ອມເສົ້າໂສກໃນໂລກນີ້ ເປຈະຕັບປະຕິ ລະໂລກນີ້ແລ້ວຍ່ອມເສົ້າໂສກໃນໂລກໜ້າພ້ອມ ຍ່ອມເສົ້າໂສກໃນໂລກທັງສອງ. ຕອນໃກ້ຕາຍກໍທຸກໆ ເຫັນບໍ່ ຄົນທີ່ເຂົາໃກ້ຕາຍແລ້ວເຂົາຮ້ອງໂອດຮ້ອງໂອຍຫັ້ນນະ. ອາດຕະມາຍັງຈື່ພາບ ເອີ ເວົ້າຊື່ເພິ່ນ ເພິ່ນຊິຄຽດບໍ່ບຸ ຂໍເວົ້າດອກ ແມ່ປ້າແຂກ ມັນທະບົກ. ສະໄໝອາດຕະມາຍັງບໍ່ທັນໄດ້ບວດເນາະ ຍັງເປັນໄວລຸ້ນນັ້ນນະ ເພິ່ນບໍ່ສະບາຍແຮງ ມະເຮັງເຕົ້ານົມຕອນນັ້ນເນາະ. ອາດຕະມາກໍໄປຢ້ຽມເດ້ ໄປກັບພີ່ນ້ອງກໍໄປຢ້ຽມ ຂຶ້ນໄປ ໄດ້ຍິນສຽງລາວຮ້ອງ ໂອ້ຍ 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 ລາວເຈັບປວດທໍລະມານແຮງຫັ້ນນະເນາະ. ໂອ້ຍ ອາດຕະມາກໍຄິດສັງເວດຢູ່ ແຕ່ວ່າຕອນນັ້ນມັນບໍ່ຮູ້ທຳມະອີ່ຫຍັງເລີຍເນຍ. ພໍລົງມາບໍ່ດົນກໍຕາຍເນາະ. ຄັນເຮົາບໍ່ມີທຳມະແດ່ນີ້ນະ ບໍ່ໄດ້ຝຶກໄວ້ນີ້ນະ ທໍລະມານເດ້ ໄອ້ໂລກໄພໄຂ້ເຈັບນີ້ ບໍ່ວ່າແຕ່ມະເຮັງ ອັນໃດມັນກໍທໍລະມານໝົດແມ່ນບໍ່? ແລ້ວເຮົາຈະກະວົນກະວາຍນີ້ ເດືອດຮ້ອນນະ. ຍັງບໍ່ທັນຕາຍກໍເສົ້າໂສກ ຕາຍໄປແລ້ວໄປໃສລະບາດນີ້? ມັນກໍເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ຄັນໃຈບໍ່ດີນີ້ ເຂົ້າເຖິງບ່ອນເສົ້າໂສກ ເຂົ້າເຖິງບ່ອນເດືອດຮ້ອນອີກ ເດືອດຮ້ອນໃນໂລກໜ້າອີກ ເດືອດຮ້ອນໃນໂລກທັງສອງ. ນີ້ຜູ້ທີ່ບໍ່ໄດ້ຝຶກ ອາດຕະມາກໍເລີຍມັກເວົ້າວ່າ ມາຕຽມໂຕຕາຍ ບໍ່ໄດ້ສາບແຊ່ງໃຫ້ພວກເຈົ້າຕາຍເດ້ ແຕ່ຕ້ອງຕາຍແນ່ນອນ ບໍ່ມື້ໃດກໍມື້ໜຶ່ງ. ຄັນໄດ້ຕຽມເອົາໄວ້ແລ້ວ ບໍ່ຢ້ານ ສະບາຍ ຕາຍໂລດ ຕາຍແບບແຊບໆ. ມີແມ່ອອກໜຶ່ງໄປຫາອາດຕະມາ ເພິ່ນໄປກັບຜົວກັບລູກນ້ອຍ. ອາຈານ ມັດແຂນໃຫ້ຂ້ານ້ອຍແດ່ ເພິ່ນວ່າ. ອາດຕະມາເປັນຄົນມັກເວົ້າຫຍອກແກມອີ່ຫຼີນະ. ແມ່ອອກ ອາດຕະມາບໍ່ມີເດີຝ້າຍຜູກແຂນ ອາດຕະມາມີແຕ່ຝ້າຍຜູກໃຈ. ເອົາຢູ່ບໍ່ຝ້າຍຜູກໃຈຫັ້ນນະ? ເສຍເຄາະໃຫ້ແດ່ ເພິ່ນວ່າ. ເປັນຫຍັງ? ຂ້ານ້ອຍຢ້ານຕາຍ. ແມ່ອອກເປັນຫຍັງ? ເປັນມະເຮັງ ວ່າຊັ້ນ. ໂອ້ ເປັນໂລກມະເຮັງໄລຍະສຸດທ້າຍ ຢ້ານຕາຍ. ບໍ່ຢ້ານກໍຕາຍນະ ຄັນແບບນີ້ນະ. ເປັນຫຼືຍັງລະ ແມ່ອອກເງິນ? ຍັງເນາະ. ແລ້ວກໍບໍ່ຢາກເປັນອີກແມ່ນບໍ່? ຄັນມັນຮອດເວລາແລ້ວບໍ່ຢາກກໍຕ້ອງເປັນເນາະ. ຄັນມັນຮອດເວລາຂອງມັນແລ້ວ ເຈົ້າເຮັດກຳຊົ່ວເອົາໄວ້ບໍ່? ຕ້ອງຍອມຮັບມັນຢ່າງດຽວ. ລາວກໍເລີຍວ່າຢ້ານຕາຍ. ເປັນຫຍັງຄືຢ້ານຕາຍ? ທຸລະກິດກໍກຳລັງເຮັດ ກຳລັງເປັນໄປໄດ້ດີ, ລູກກໍຍັງນ້ອຍ, ຍັງບໍ່ຢາກຕາຍ, ຢ້ານຕາຍ. ອາດຕະມາກໍເລີຍເວົ້າແບບນີ້ວ່າ ແມ່ອອກ, ອາດຕະມາຊິຖາມແມ່ອອກເດີ, ແມ່ອອກຕອບອາດຕະມາເດີ. ສົມມຸດວ່າແມ່ອອກນີ້ນະ ມີລົດຮຸນໄດຄັນຮ້າງໆ ໄດ້ເຕີມນ້ຳຕະຫຼອດກ່ອນຈະໄປໄດ້, ແອກໍບໍ່ມີ. ເວລາຊິໄປແຕ່ລະເທື່ອກະຕ້ອງໝູ່ຍູ້ໃຫ້ກ່ອນ ຈັ່ງຄ່ອຍສະຕາດໄດ້ ຈັ່ງໄປໄດ້. ຢູ່ມາມື້ໜຶ່ງ ມີຄົນເອົາລົດແລນໂລເວີ ແລນຄຣູເຊີຄັນງາມໆມາມອບໃຫ້ແມ່ອອກ ມາປ່ຽນເອົາລົດຮຸນໄດນັ້ນ. ຈ້າງຄົນຂັບໃຫ້ແມ່ອອກຕະຫຼອດຊີວິດ, ເຕີມນ້ຳມັນໃຫ້ຕະຫຼອດຊີວິດ. ແມ່ອອກຊິເອົາບໍ່? ແຕ່ຕ້ອງໄດ້ແລກກັບລົດຮຸນໄດຮ້າງຫັ້ນເດ້. ແມ່ອອກແຕ້ມເອົາບໍ່? ບໍ່ຕ້ອງຖາມ ເອົາຢ່າງດຽວ. ລົດຮຸນໄດຮ້າງໄດ້ຍູ້ເອົາຕະຫຼອດ ໄດ້ເຕີມນ້ຳຕະຫຼອດ, ບໍ່ເຕີມນ້ຳກໍເປັນໝໍ້ນ້ຳຮ້ອນໂລດຊີ້ນະ. ກໍເອົາລະບໍ່ເນາະ, ໃຜຊິບໍ່ຢາກໄດ້ແມ່ນບໍ່? ແລນໂລເວີ ແລນຄຣູເຊີ ຮຸນໄດລາຄາ 20 ລ້ານກີບ ຮຸນໄດຮ້າງຫັ້ນນະ, ແລນຄຣູເຊີ 6 ລ້ານບາດ 7 ລ້ານບາດ, ຜູ້ໃດຊິບໍ່ເອົາແມ່ນບໍ່? ເອົາລະວ່າ. ອາດຕະມາກໍເລີຍຖາມ ເປັນຫຍັງຈັ່ງເອົາ? ເອົາ ກໍລົດຂ້ານ້ອຍມັນເກົ່າແລ້ວເດ້, ກໍຢາກປ່ຽນຄັນໃໝ່ຫັ້ນແຫຼະ. ແມ່ອອກ ສັນໃດກໍສັນນັ້ນ, ຮ່າງກາຍຂອງແມ່ອອກນີ້ຖືກມະເຮັງກິນໝົດແລ້ວ, ບໍ່ຕ່າງຫຍັງຈາກລົດຮຸນໄດຄັນຮ້າງໆນັ້ນແຫຼະ. ຄັນແມ່ອອກມີບຸນ ເຮັດບຸນໄວ້ດີ, ຕາຍໄປແລ້ວກໍໄປເກີດເປັນເທວະດາ, ໄດ້ອັດຕະພາບໃໝ່, ເຫາະເຫີນເດີນອາກາດ, ໄດ້ຫາຍໂຕໄປ, ໄດ້ອາຫານອັນເປັນທິບ. ກໍເໝືອນແລນໂລເວີ ແລນຄຣູເຊີຄັນງາມໆ. ການຕາຍກໍເໝືອນການປ່ຽນລົດຂີ່, ແມ່ອອກເອີຍ, ຊິໄປຢ້ານອີ່ຫຍັງ? ລາວເບົາໃຈລົງເດ້, ລາວເບົາໃຈລົງ, ຄິດຕາມເດ້, ແມ່ນແທ້ເດ້ນີ້. ການຕາຍມັນຊິເປັນເລື່ອງທີ່ໜ້າຢ້ານກວ່າຫຍັງ? ຕາຍປຶບ ແລ້ວກໍເກີດແລ້ວ. ແຕ່ບຸນບໍ່ດີກໍເກີດນະລົກ, ກຳເນີດເດຍລະສານ, ເປດອະສຸລະກາຍ. ຄັນເຈົ້າມີບຸນດີຢູ່ແລ້ວນີ້, ຕາຍກໍສະບາຍ, ຕາຍໂລດ. ຕາຍແລ້ວກໍເກີດເປັນເທວະດາ, ອາຍຸກໍເປັນຫຼາຍລ້ານປີ, ແມ່ນບໍ່? ບໍ່ໄດ້ແຕ່ງໜ້າໃຫ້ມັນລຳບາກອີກ, ງາມໂດຍອັດຕະໂນມັດ. ບໍ່ຕ້ອງໄປຫ້ອຍອັນຂອບຕາ, ໂບທົງໂບທັອກບໍ່ຕ້ອງໄປສີດໃຫ້ມັນຍາກ. ງາມອັດຕະໂນມັດນະ. ເປັນຫຍັງຊິບໍ່ເອົາເນາະ? ຢາກໄດ້ອີ່ຫຍັງ ແບມືອອກ ມັນເກີດຂຶ້ນມາໃນມືນີ້ໝົດນະ. ອັນນີ້ລະ ລຸກ ເອີຍ ເພິ່ນວ່າ ຢັນຂຶ້ນປານໃດກໍຍັງບໍ່ຂຶ້ນ, ອັນນັ້ນເອົາມືຢັນຂຶ້ນສອງຂ້າງເລີຍ, ກໍຍັງຢາກໄດ້ມັນຢູ່ຊັ້ນບໍ ອັນຮ່າງກາຍອັນນີ້. ກະຊັ້ນບໍ່ຕ້ອງຢ້ານຕາຍ. ອາດຕະມາກໍເລີຍເວົ້າໃຫ້ລາວ, ແຕ່ລາວກໍບໍ່ມາຫາອາດຕະມາອີກເລີຍ. ສົງໄສໄປແລ້ວ, ຫຼາຍປີແລ້ວບໍ່ມາເລີຍ. ລຽບຮ້ອຍແລ້ວແຫຼະ ອາດຕະມາວ່າ ຄືຊິບໍ່ຢູ່ດອກດົນປານນີ້ ເພາະມະເຮັງໄລຍະສຸດທ້າຍ. ວ່າຊັ້ນເນາະ, ພວກເຮົາຄືກັນເດ້ນີ້ ກໍຕ້ອງຕຽມໂຕຕາຍເນາະ. ກໍເລີຍໄປເຕືອນພໍ່ອອກແຕ່ມື້ຫວ່າງແລງນີ້, ຕຽມໄດ໋, ບໍ່ຕຽມນີ້ບໍ່ໄດ້ເດ້, ຕາຍແລ້ວຕົກນະລົກເດ້. ແລ້ວກໍຈົ່ມວ່າ ໂອ້ ບາງເທື່ອນີ້ມັນອຶດອັດ ມັນນັ້ນຫຼາຍກໍ ໂອ້ຍ ຕາຍຊະບໍ ຕາຍຊະບໍ ໄດ້ເພິ່ນວ່າ. ກໍຊິນະລົກແຫຼະ ຄັນຄິດຢາກເຮັດໃຫ້ຕົວເອງຕາຍຫັ້ນນະ ສົມມຸດເນາະ, ນະລົກແນ່ນອນ ອາດຕະມາວ່າ ນະລົກແນ່ນອນ ຄັນແບບນັ້ນ. ເອົາ ຄັນເຮົານຶກເຖິງຕອນເຮົາຂ້າປູຂ້າປາເດ້ຄູບາ ຄືເກົ່າ, ອັນນັ້ນເປັນນິມິດທີ່ບໍ່ດີ ຈະເຮັດໃຫ້ເຈົ້າໄປອະບາຍ. ຄັນເຈົ້ານຶກແບບນັ້ນຂຶ້ນມາ, ຄວາມຮູ້ສຶກແບບນັ້ນມັນເກີດຂຶ້ນແລ້ວ, ເຈົ້າຕ້ອງຟ້າວປ່ຽນເດ້, ຕ້ອງປ່ຽນ. ປ່ຽນໃຫ້ນຶກເຖິງຄູບາອາຈານບໍ ນຶກເຖິງເຈດີ ນຶກເຖິງສິ່ງທີ່ດີໆ ທີ່ເຮົາເຄີຍເຮັດຕໍ່ຄົນອື່ນຫັ້ນ ໃຫ້ພະຍາຍາມຖິ້ມມັນໄປນຶກເຖິງຢ່າງອື່ນທັນທີເລີຍ. ຄັນເຈົ້າໄປຄິດຕາມມັນ ຕາຍແລ້ວໄປອະບາຍທັນທີເລີຍຕອນນັ້ນ. ແບບນີ້ ນີ້ເອີ້ນວ່າມາຕຽມໂຕຕາຍ. ທີ່ພວກພໍ່ອອກແມ່ອອກກຳລັງມານີ້ ກໍເອີ້ນວ່າມາຕຽມໂຕຕາຍ. ມາສັ່ງສົມສະບຽງບຸນ ຕຽມໂຕໄວ້ ເພື່ອຕາຍໄປແລ້ວເຮົາຈະບໍ່ລຳບາກໃນອະນາຄົດ. ຢ່າເຮັດຄືພາມຜູ້ໜຶ່ງເດ້. ມີພາມຜູ້ໜຶ່ງ ລາວໄປເວົ້າໃຫ້ພະກັດຈາຍະນະ. ພະກັດຈາຍະນະນີ້ງາມໆເນາະ. ລາວລະ ໂອ້ຍ ພະອົງນີ້ຄືລິງເວີຍ ລາວວ່າ. ນັ້ນຄືຈົວກະດິງ ກະເປັນຕາເວົ້າໃຫ້ຢູ່. ອັນນີ້ພະມະຫາກັດຈາຍະນະບັກງາມໆ. ພະພຸດທະເຈົ້າກໍເລີຍເວົ້າໃຫ້ ພາມເອີຍ ເຈົ້າຢ່າເວົ້າແບບນັ້ນແມ. ຄັນເຈົ້າບໍ່ໄປຂໍຂະມາລາໂທດເພິ່ນນີ້ ເຈົ້າຕາຍແລ້ວຈະໄປເກີດເປັນລິງເດີ. ລາວກໍເຊື່ອພະພຸດທະເຈົ້າອີກໄດ໋ວ່າລາວຕາຍແລ້ວຈະໄປເກີດເປັນລິງ. ແຕ່ບໍ່ ຂ້ອຍບໍ່ຂໍໂທດ. ຂ້ອຍຊິໄປປູກຕົ້ນກ້ວຍເອົາໄວ້ ລາວວ່າ ເພື່ອຂ້ອຍຕາຍໄປເປັນລິງຊິໄດ້ກິນ. ເບິ່ງແມ້ ແມ່ອອກເອີຍ. ໂອ້ ຄົນນີ້ຢ່າມາປຶກຂະໜາດນັ້ນ. ຂະໜາດເຊື່ອພະພຸດທະເຈົ້າຢູ່ນະ ແມ່ອອກ. ແຕ່ວ່າຄວາມຖືເນື້ອຖືໂຕ ຄວາມມັນສຸດຍອດເລີຍລາວຫັ້ນນະ. ລາວຟ້າວພາບໍລິວານລາວ ເປັນອາມາດຂອງພະລາຊາພຸ້ນໃດ໋ ໄປປູກຕົ້ນກ້ວຍໄວ້ ໄວ້ຂ້າງວັດພະເວລຸວັນຫັ້ນ ເພື່ອລາວຕາຍເປັນລິງແລ້ວຊິໄດ້ກິນ. ເບິ່ງແມ້ ແຄ່ເຈົ້າໄປຂໍຂະມາລາໂທດແລ້ວ ມັນກໍບໍ່ຕ້ອງໄປເກີດເປັນລິງແລ້ວ ລາວບໍ່ເຮັດ. ເບິ່ງດູຫັ້ນນະ. ໂອ້ ຄົນເຮົານີ້ກໍໄດ້ເນາະ ພວກເຮົາຈະໃຫ້ເປັນຂັ້ນນັ້ນເດີ. ອັນໃດພໍຂໍຂະມາລາໂທດກໍຂໍໂລດ. ບາງເທື່ອຕ້ອງຍອມເສຍປຽບແດ່ນະ. ປຽບນີ້ມັນພາເຮົາໄປອະບາຍ ໄອ້ປຽບນີ້ນະ. ຄັນເຮົາເຂົ້າໃຈຄວາມເປັນຈິງນີ້ ໃຈເຮົາຈະເບົາລົງ. ສ່ຳຂໍໂທດຄົນອື່ນບໍ່ຍາກຈັກຕິດ. ດຽວນີ້ເຮົາລະຖືເນື້ອຖືໂຕຫຼາຍເກີນໄປດຽວນີ້. ບາງເທື່ອນີ້ບໍ່ຕ້ອງຜິດດອກ ບໍ່ຈຳເປັນຕ້ອງຜິດເຮົານີ້. ແຄ່ຂໍໂທດ ໂອ້ຍ ສະຫວ່າງໃຈຂະໜາດເລີຍ ສະບາຍໃຈນະ. ບໍ່ອຶດອັ້ນຕັນໃຈເນາະ. ບາງຄົນນີ້ພໍ່ແມ່ລູກຜິດກັນ 10 ປີແລ້ວບໍ່ລົມນຳກັນນະ. ຢາກໄດ້ຍິນຄຳດຽວແຕ່ລະຝ່າຍວ່າ ພໍ່ຂໍໂທດເດີ ແມ່ຂໍໂທດເດີ ຫຼືວ່າລູກຂໍໂທດເດີ. ຢາກມີຄຳນີ້ຈາກຝ່າຍໃດຝ່າຍໜຶ່ງຊື່ໆນະ ແລ້ວມັນຈະແລ້ວໝົດເລີຍອັນອື່ນນະ. ແຕ່ຄຳນີ້ມັນບໍ່ມາຈາກປາກຂອງຄົນທີ່ເປັນພໍ່ເປັນແມ່ ຫຼືເປັນລູກກໍຕາມນະ. ຍ້ອນຄວາມຖືເນື້ອຖືໂຕ ຜູ້ໃດກໍວ່າຜູ້ໃດດີ ຜູ້ໃດຖືກ ສຸດທ້າຍກະເຈັບຊ້ຳນ້ຳໃຈ. ລູກແທນທີ່ຈະເຮັດດີກັບພໍ່ແມ່ໄດ້ ກຸສົນສ່ວນນັ້ນຫາຍ. ພໍ່ແມ່ແທນທີ່ຈະອະນຸເຄາະເກື້ອກູນແກ່ລູກໄດ້ ກຸສົນສ່ວນນັ້ນຫາຍໄປເບິດເລີຍ. ເປັນຈັ່ງໃດລະບັດນີ້? ແມ່ນຫຍັງເກີດຂຶ້ນນະ? ມີແຕ່ເຮັດໃສ່ກັນນັ້ນແຫຼະບັດນີ້ ແມ່ນບໍ່? ປະຊົດປະຊັນກັນ ສຸດທ້າຍກໍອະກຸສົນຄອບງຳທັງໝົດເລີຍ ບໍ່ໄດ້ປະໂຫຍດ. ພວກເຮົາກໍຢ່າສູ່ໄປເປັນເດີ ຈະໄປຄືພາມຜູ້ນີ້ເດ້. ເປັນລິງກໍຊິໄປປູກກ້ວຍກິນເອົານະ ຢ່າໄປຂະໜາດນັ້ນເນາະ. ຕຽມໂຕກ່ອນຕາຍ ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງ ຕຽມແບ້ງກ່ອນອອກເດີນທາງ. ຄັນຕຽມໂຕກ່ອນຕາຍແລ້ວ ໂອ້ຍ ສະບາຍ ພ້ອມຈະຕາຍເນາະ. ໂລກມະເຮັງມາກໍສະບາຍ ໂລກອີ່ຫຍັງມາກໍສະບາຍ ຕຽມແລ້ວ ມາໂລດເນາະ. ຕອນຕາຍນີ້ໄຄຢູ່ ໄອ້ຕອນກ່ອນຕາຍນີ້ເນາະ ໂອ້ຍ ໄດ້ຈົມຂີ້ຈົມຍ່ຽວກັນຢູ່ນີ້ ບໍ່ປານໃດເດ້ ອາດຕະມາກໍວ່າກັນເນາະ. ແຕ່ບໍ່ຢາກໄດ້ມັນກໍຕ້ອງພໍ້ເດ້ ເພາະເຈົ້າເຮັດອະກຸສົນມາ ຕ້ອງສະເຫວີຍຄວາມເຜັດຮ້ອນທາງຮ່າງກາຍທີ່ມັນຕ້ອງເກີດຂຶ້ນ. ເຮົາບໍ່ຢາກທີ່ຈະສະເຫວີຍຜົນຂອງຄວາມຊົ່ວ ເຮົາກໍຕ້ອງງົດຄວາມຊົ່ວ ແລະ ຕົ້ນຕໍຂອງຄວາມຊົ່ວມັນຄືອະວິດຊານີ້ນະ. ຄວາມບໍ່ຮູ້ຢ່າງດຽວມັນເຮັດໃຫ້ເຮົາເຮັດຄວາມຊົ່ວໄດ້ເບິດທຸກຢ່າງເລີຍ. ພະເທວະທັດປອງຂ້າພະພຸດທະເຈົ້າຕັ້ງຫຼາຍຮອບ ຍ້ອນຫຍັງ? ອະວິດຊາຄອບງຳຈິດໃຈລາວ. ອະວິດຊາຄອບງຳຈິດໃຈ ແລ້ວກໍເປັນປັດໄຈໃຫ້ເປັນແບບນັ້ນ. ສະນັ້ນ ພວກເຮົາເນາະ ເມື່ອຮູ້ແລ້ວ ໂອ້ ອະວິດຊານີ້ມັນຊົ່ວຊ້າລາມົກແທ້ ມັນເປັນເຫດໃຫ້ເຮົາເຮັດຄວາມຊົ່ວໄດ້ທຸກຢ່າງໄດ້ຕົວະເນຍ. ເຮັດຈັ່ງໃດເນາະ ຂ້ອຍຈະພົ້ນຈາກອຳນາດຂອງອະວິດຊາ? ເຈົ້າກໍຕ້ອງຈະເລີນວິດຊາ ເພາະອະວິດຊາມັນຢ້ານວິດຊາ ມັນຢ້ານຄວາມຮູ້. ຈະເລີນຄວາມຮູ້ດຸໆ ຮູ້ໂຕນີ້ເດ້ ບໍ່ແມ່ນຮູ້ຢ່າງອື່ນ. ບໍ່ຈຳເປັນຕ້ອງໄປຮູ້ຜູ້ອື່ນ ໃຫ້ຮູ້ໂຕ. ກຳລັງຈະເວົ້າອີ່ຫຍັງອອກໄປ ຮູ້ໂຕໃນການເວົ້າ. ກຳລັງຈະເຮັດອີ່ຫຍັງທາງກາຍ ຮູ້ໂຕ. ກຳລັງຄິດອີ່ຫຍັງຢູ່ ພະຍາຍາມມາຮູ້ໂຕວ່າຕົວເອງຄິດ. ແລະກະພິຈາລະນາເຂົ້າໄປອີກວ່າ ມັນເປັນພຽງອາການຂອງຄວາມຄິດ ແລະອາການຂອງຮ່າງກາຍເທົ່ານັ້ນ. ຮູບແລະນາມມັນອາໄສກັນແລະກັນເກີດຂຶ້ນເທົ່ານັ້ນ. ມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາອີ່ຫຍັງເລີຍ. ເຮົາຍຶດດຽວນີ້ ເຮົາຍຶດຊື່ໆວ່າ ອັນນີ້ແຂນເຮົາ ອັນນີ້ຂາເຮົາ ອັນນີ້ຫູເຮົາ ຕາເຮົາ ເປັນຕົ້ນ ແມ່ນບໍ່? ມັນກໍເລີຍທຸກຍ້ອນມັນ. ຄັນເຮົາບໍ່ຍຶດ ຄວາມທຸກຫາຍ. ສະຫຼຸບແລ້ວຕົ້ນຕໍຂອງທຸກກໍຄືອະວິດຊາ ແລະ ຕັນຫາ. ເມື່ອມີອະວິດຊາ ຕັນຫາມັນຢາກ ມັນຍຶດ. ເມື່ອຍຶດແລ້ວ ທຸກອັນອື່ນກໍຕາມມາໝົດເລີຍ. ພະພຸດທະເຈົ້າເລີຍເຕືອນພິກຂຸທັງຫຼາຍວ່າ ມະລາເວ ປາປະກາທຳມາ ອະສະມິງໂລເກ ປະຣຳຫິຈະ. ບາບກຳຊົ່ວເດີ ເປັນມົນທິນ ທັງໂລກນີ້ແລະໂລກໜ້າ. ຕະໂຕ ມະລາ ມະລະຕະຣັງ ອະວິດຊາ ປະລະມັງ ມະລັງ. ອະວິດຊານີ້ແຫຼະເປັນມົນທິນຍິ່ງກວ່າມົນທິນໃດໆໃນໂລກນີ້. ເອຕັງ ມະລັງ ປະຫັນຕະວານະ ນິມມະລາ ໂຫຖະ ພິກຂະເວ. ພິກຂຸທັງຫຼາຍເອີຍ, ພວກເຈົ້າຈົ່ງລະມົນທິນເຫຼົ່ານີ້ເສຍ ແລະເປັນຜູ້ບໍ່ມີມົນທິນທ່ຽວໄປເຖີດ. ພະພຸດທະເຈົ້າກໍຕັດພຸດທະພົດນີ້ຈົບລົງເທົ່ານີ້. ຈັກຂໍ້ຈື່ບໍ່? ແລ້ວຊາດ. ການບໍ່ທ່ວງບົນເປັນມົນທິນຂອງມົນ. ຄວາມກຽດຄ້ານເປັນມົນທິນຂອງ ຄວາມບໍ່ຂະຫຍັນເປັນມົນທິນຂອງຜູ້ຄອງເຮືອນ. ຄວາມກຽດຄ້ານເປັນມົນທິນຂອງຜິວພັນ. ຄວາມປະໝາດເປັນມົນທິນຂອງຜູ້ຮັກສາ. ຄວາມປະພຶດບໍ່ດີເປັນມົນທິນຂອງຜູ້ຍິ່ງ. ຄວາມຂີ້ຖີ່ເປັນມົນທິນຂອງຜູ້ໃຫ້. ບາບກຳເປັນມົນທິນທັງໃນໂລກນີ້ແລະໂລກໜ້າ, ແຕ່ອະວິດຊາເປັນມົນທິນຍິ່ງກວ່າມົນທິນໃດໆໃນໂລກ. ມົນທິນແປດປະການ ມື້ນີ້ນຳມາເວົ້າມາກ່າວສູ່ຟັງເນາະ. ຄັນຊັ້ນເດີ ກໍຝາກທຳມະບົດນີ້ເອົາໄວ້ ໃຫ້ພວກເຮົາໄປພິນິດພິຈາລະນາເນາະ. ເວລາຍັງພໍມີບໍ່? ຈັກໂມງແລ້ວ? 9 ໂມງ 26 ແລ້ວຫວາ? ກໍຍັງພໍມີເວລາຢູ່, ກໍຜູ້ໃດມີຄຳຖາມອັນໃດ ກໍສາມາດສອບຖາມໄດ້ນະ. ມີບໍ່? ສຽງເງິນຝາກຖາມ. ພຸ້ນເດີ ອົງນັ້ນເດີ ສຽງເງິນ ຫຼັງພຸ້ນ ພຸ້ນ ຜູ້ໃດກໍຢາກເຫັນສຽງເງິນ. ສຽງເງິນຝາກຖາມວ່າ ພະພຸດທະເຈົ້າສອນວ່າ ອີ່ຫຍັງກໍບໍ່ແມ່ນໂຕບໍ່ແມ່ນຕົນ, ອີ່ຫຍັງກໍບໍ່ແມ່ນໂຕບໍ່ແມ່ນຕົນ ແລະເຮັດບາບເຮັດບຸນມັນຄືສົ່ງຜົນ. ຜົນກໍບໍ່ແມ່ນໂຕຕົນ, ເຫດກໍບໍ່ແມ່ນໂຕຕົນ, ເປັນພຽງທຳມະຊາດຢ່າງໜຶ່ງເທົ່ານັ້ນເອງເນາະ. ຖາມວ່າເຫດຄືຫຍັງລະ? ເຫດຄືບຸນແລະບາບ. ບຸນແລະບາບກໍບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ເປັນພຽງນາມມະທຳທີ່ເກີດຂຶ້ນອາໄສຫຍັງລະ? ອາໄສຮູບປະທຳເປັນທີ່ຕັ້ງ ແລ້ວກໍເກີດຂຶ້ນ. ເກີດຂຶ້ນແລ້ວຕັ້ງຢູ່ບໍ່? ຕັ້ງຢູ່ແລະແຕກດັບໄປ, ເກີດຂຶ້ນຕັ້ງຢູ່ແຕກດັບໄປ, ເກີດຂຶ້ນຕັ້ງຢູ່ແຕກດັບໄປຂອງມັນແບບນີ້. ບາບບຸນມັນເປັນແບບນີ້ ແລະຜົນຂອງມັນຫັ້ນນະ ມັນກໍຄືຄວາມທຸກ. ພາບທີ່ບໍ່ດີ, ພາບເປັນຮູບຫຼືເປັນນາມ? ພາບເປັນຮູບຫຼືເປັນນາມ? ແໝ ສ່ຳນີ້ກໍບໍ່ໄດ້ພວກເຮົານີ້. ສີນີ້ເປັນຮູບຫຼືເປັນນາມ? ເປັນຮູບເນາະ. ຕາເປັນຮູບຫຼືເປັນນາມ? ເປັນຮູບ. ວິນຍານມາອາໄສຕາເປັນຮູບຫຼືເປັນນາມ? ເປັນນາມ. ເນີ້ຍ ຮູບແລະນາມອາໄສກັນແລະກັນເກີດຂຶ້ນ, ແຕ່ມັນເປັນຜົນພວງຂອງຮູບແລະນາມກ່ອນ, ຄືເອີ້ນວ່າບຸນແລະບາບນັ້ນ. ມັນກໍຕ້ອງເຫັນສິ່ງທີ່ດີແດ່ບໍ່ດີແດ່, ມັນກໍບໍ່ແມ່ນເຮົາ, ບໍ່ແມ່ນຂອງເຮົາອີກແຫຼະ. ກໍເປັນພຽງທຳມະຊາດ ຄືຮູບແລະນາມ, ຮ່າງກາຍແລະຈິດໃຈຊື່ໆ. ແຕ່ດຽວນີ້ພວກເຮົາມາຍຶດເນາະ, ມາຍຶດວ່ານີ້ຮ່າງກາຍຂອງເຮົາ, ຈິດໃຈຂອງເຮົາ, ເຮົາກໍເລີຍທຸກນຳມັນ. ເຄີຍເຫັນຕົ້ນໄມ້ລົ້ມບໍ່? ເຄີຍເຫັນບໍ່? ໄມ້ໝາກລົ້ນເດຍລະດາດເປັນຖັນ, ລົ້ມຂວາງທາງລະຫວ່າງເຫີນເດີນຍ້າຍ. ຂ້າມໄປຫຼາຍເຫຼືອລົ້ນ ຈົນຄົນເຮົານັບບໍ່ໄຂວ່, ນັບໄຂວ່ບໍ່? ມີແຕ່ຂ້າມ ແລະ ຄວາມບໍ່ມີປິ່ນຕ່າວຄືນ. ໂອ້ ຜູ້ເຖົ້າເພິ່ນເວົ້າໄວ້ດີເດເນາະ. ແຕ່ວ່າຄົນເຮົາລົ້ມບໍ່ຄືຂອນກາງໄຮ່ ລົ້ມແລ້ວລຸກຂຶ້ນໄດ້ ຊິແຂງຂຶ້ນລື່ນຫຼັງ. ຢ່າມົວຊັງຫຍັນຍໍຍາມຄົນຈົນຕ້ອຍຕ່ຳ ຄົນລົ້ມຂ້າມບໍ່ໄດ້ຄືໄມ້ຢູ່ດົງ ເພິ່ນວ່າ. ອັນນີ້ອາດຕະມາຕື່ມໃຫ້ຊື່ໆ. ເຄີຍເຫັນບໍ່ໄມ້ລົ້ມອະ? ເຫັນເນາະ. ເຮົາທຸກບໍ່? ໄປເຫັນຕົ້ນໄມ້ລົ້ມ ບໍ່ທຸກເນາະ. ເຂົາເຜົາໄຟຕົ້ນໄມ້ທຸກບໍ່ເຮົາ? ທຸກບໍ່? ອ້າວ ມັນຄືບໍ່ທຸກ? ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ແມ່ນບໍ່? ເຮົາດັນມາຍຶດວ່າເຮົານີ້ນະ. ອັນໃດເຮົາຍຶດວ່າເປັນເຮົາຕອນໃດ ທຸກຕອນນັ້ນ. ຍຶດວ່າຂອງເຮົາຕອນໃດ ທຸກຕອນນັ້ນ. ລົດຄົນອື່ນເສຍ ປະກາດລົງເຟສບຸກ ເຮົາກໍເລື່ອນຜ່ານຊື່ໆ. ຄັນລົດເຮົາເສຍເດ ມັນຊິເຮັດໄດ້ຊະບໍ່ຫັ້ນນະ? ແມ່ນບໍ່? ທຸກ. ເປັນຫຍັງມັນຈຶ່ງທຸກ? ຂອງເຮົາ. ມັນທຸກຍ້ອນເຮົາ ຍ້ອນຂອງເຮົານີ້. ຄວາມຈິງແລ້ວມັນແມ່ນຂອງເຮົາບໍ່? ຄັນຂອງເຮົາ ເຮົາຊິບັງຄັບບັນຊາຫຍັງມັນໄດ້? ຂໍອະໄພ ຄັນຂອງເຮົາແທ້ ເຮົາຕ້ອງບັງຄັບບັນຊາມັນໄດ້ແມ່ນບໍ່? ຈົ່ງເປັນແບບນີ້ ຢ່າເປັນແບບນັ້ນເລີຍ. ອັນນີ້ເຮົາບັງຄັບບັນຊາບໍ່ໄດ້ໂດຍປະການທັງປວງ ເລີຍບໍ່ຊື່ວ່າຂອງເຮົາ. ມັນກໍຕ້ອງເກີດ ຕ້ອງດັບ ຕ້ອງເກີດ ຕ້ອງດັບຂອງມັນຢູ່ແບບນີ້ແຫຼະ. ເພິ່ນເລີຍເອີ້ນວ່າບໍ່ແມ່ນຂອງເຮົາ. ແມ້ແຕ່ຫູມາຟັງສຽງຄືກັນ. ຫູເປັນຮູບຫຼືເປັນນາມ? ເປັນຮູບ. ສຽງເປັນຮູບຫຼືເປັນນາມ? ເປັນຮູບ. ຊິເປັນນາມມາໃສ? ຮູບ. ຮູບກະທົບຮູບແລ້ວວິນຍານ ໂສຕະວິນຍານມາຟັງ. ໂສຕະວິນຍານນີ້ເປັນຮູບຫຼືເປັນນາມ? ເປັນນາມ. ໂອ້ ຮູບແລະນາມອາໄສກັນແລະກັນເກີດຂຶ້ນນີ້. ຢ່າດັບແມ້ ຢ່າດັບແມ້ໄດ້ບໍ່? ບໍ່ ມັນຕ້ອງດັບຂອງມັນ. ຄັນເປັນໂຕເປັນຕົນ ເຈົ້າຕ້ອງບັງຄັບມັນໄດ້. ຈົ່ງເປັນເຊັ່ນນີ້ ຢ່າເປັນເຊັ່ນນັ້ນເລີຍ. ບັງຄັບບັນຊາອີ່ຫຍັງບໍ່ໄດ້. ໄອ້ອາການບັງຄັບບັນຊາບໍ່ໄດ້ນີ້ແຫຼະ ເອີ້ນວ່າອະນັດຕາ ບໍ່ແມ່ນໂຕຕົນເນາະ. ບຸນບາບກໍບໍ່ແມ່ນໂຕຕົນ, ຜົນຂອງບຸນກັບບາບກໍບໍ່ແມ່ນໂຕຕົນ, ເປັນພຽງທຳມະຊາດທີ່ອາໄສກັນແລະກັນເກີດຂຶ້ນເທົ່ານັ້ນ. ແຕ່ເຮົາມາບັນຍັດໃຫ້ກັນຟັງຊື່ວ່າ ອັນນີ້ຂ້ອຍ ອັນນັ້ນເຈົ້າ. ຄັນບໍ່ມີຂ້ອຍ ບໍ່ມີເຈົ້າ ແລ້ວມັນລົມກັນບໍ່ເຂົ້າໃຈ. ແມ່ນບໍ່? ເຫັນອັນນີ້ບໍ່ນີ້? ເຫັນບໍ່? ອັນນີ້ແມ່ນຫຍັງ? ເວົ້າດັງໆເບິ່ງດູ. ຈອກຫວາ? ແມ່ນແທ້ຫວາ? ຈອກ. ອັນນີ້ນີ້ ພວກເຮົາເຫັນນີ້ສີ ບໍ່ແມ່ນຈອກ. ແຕ່ສີນີ້ມັນຕັ້ງຢູ່ໃນທາດສີ່ ຄືທາດດິນ ທາດນ້ຳ ທາດລົມ ທາດໄຟມາປະສົມກັນ ຄືເປັນທາດສີ່ທີ່ມີສີມາຢູ່ພ້ອມ. ແຕ່ຊາວໂລກສົມມຸດວ່ານີ້ຈອກ, ຈອກຈຶ່ງບໍ່ມີ. ແຕ່ສິ່ງທີ່ຖືກສົມມຸດວ່າຈອກນີ້ມີ. ເຂົ້າໃຈບໍ່? ແມ່ອອກເງິນບໍ່ມີ, ແຕ່ສິ່ງທີ່ຖືກເອີ້ນວ່າແມ່ອອກເງິນນີ້ມີ. ຄຳວ່າເງິນນີ້ນະ ເປັນຊື່ທີ່ຊາວໂລກມາສົມມຸດໃຫ້ ຜູ້ນີ້ຊື່ເງິນເດີ ຊື່ໆ. ແມ່ອອກເງິນບໍ່ມີໃດ໋. ອາຈານແຊມກໍບໍ່ມີ. ຊາວໂລກສົມມຸດໃຫ້ຊື່ວ່ານີ້ອາຈານແຊມ, ແຕ່ອາຈານແຊມບໍ່ມີເດ້. ຢ່າຢາກຮ້າຍລາວເດີ ລາວບໍ່ມີ. ເປັນຫຍັງຊັ້ນນະ? ເປັນພຽງແຄ່ຮູບຮ່າງກາຍທາດສີ່ນີ້ນະ ນີ້ ແລ້ວກໍມີວິນຍານມາຕັ້ງອາໄສຢູ່ຊື່ໆ. ອາຈານແຊມບໍ່ມີ. ແຕ່ສິ່ງນີ້ນະ ຂັນຫ້ານີ້ ທາດສີ່ຂັນຫ້ານີ້ ຖືກຊາວໂລກສົມມຸດວ່າອາຈານແຊມເທົ່ານັ້ນເອງ. ເຮົາລະໄປຍຶດສົມມຸດບາດນີ້. ແຂນ ແຂນກໍຄື ອັນນີ້ສົມມຸດວ່າແຂນເດີ ແມ່ນບໍ່? ແທ້ຈິງແລ້ວແຂນນີ້ມີບໍ່? ບໍ່ມີ. ມີແຕ່ຮູບ. ທາດສີ່ມາປະສົມກັນ ລະຖືກເອີ້ນວ່າແຂນ. ຄັນເຮົາຮູ້ສ່ຳນີ້ ມັນເປັນຫຍັງກໍເລື່ອງຂອງມັນ, ມັນທາດສີ່ ແຕ່ມັນບໍ່ແມ່ນແຂນເຮົາ. ເປັນຈັ່ງໃດລະແຂນເຮົາ ຄັນຍຸງກັດຂຶ້ນມາ? ເລີ່ມຈາກຟາດຍຸງເລີຍເດ້ເນາະ. ຄັນໝໍນັ້ນຈັບມີດເຂົ້າມາຊິມາແທງແຂນເດ້ ກໍຊິຟາດໝໍນັ້ນຄືກັນເດ້ບາດນີ້. ເຫັນບໍ່? ມັນພວງກັນມາເລີຍທຸກອະ. ແຄ່ສຳຄັນໝັ້ນໝາຍວ່າໂຕເຮົາສັກຢ່າງ ຂອງເຮົາສັກຢ່າງ ທຸກແນ່ນອນ. ຄ ຄຳສອນຂອງພະສຳມາສຳພຸດທະເຈົ້າ 45 ປີທີ່ພະອົງສອນ ຕັດສະຮູ້ເປັນພະພຸດທະເຈົ້າຢູ່ 45 ປີນີ້ ສອນທານ ສີນ ພາວະນາ ເປັນຕົ້ນນີ້ ເພື່ອກ່ອມເກົາຈິດໃຈຂອງເຮົານີ້ ໃຫ້ເໝາະໃຫ້ຄວນ ໃຫ້ປັນຍາໂຕນີ້ມັນເກີດຂຶ້ນ ຮູ້ວ່າ ບໍ່ມີເຮົາ ບໍ່ມີຂອງເຮົາເລີຍ ມັນຈັ່ງເບື່ອໜ່າຍຄາຍກຳໜັດດຽວນີ້. ບໍ່ແມ່ນບໍ່ເບື່ອ ຄັນບໍ່ເບື່ອແລ້ວມັນຕິດ ຕິດແລ້ວເຮັດຫຍັງກໍເຮັດເພື່ອມັນ ກໍເລີຍທຸກ. ເຂົ້າໃຈບໍ່ ຊຽງເງິນ? ບໍ່ແມ່ນເຮົາ ເພາະວ່າບັງຄັບບັນຊາບໍ່ໄດ້ ບັງຄັບບັນຊາບໍ່ໄດ້. ຄັນແມ່ນເຮົາແທ້ກໍຢ່າໂກດແມ້ ຊິໂກດທີ່ຫຍັງ ໂກດມັນເປັນທຸກແມ່ນບໍ່? ເຫັນແຕ່ແນວດີໆແມ້ ຢ່າເຫັນແມ້ແນວບໍ່ດີ ບໍ່ໄດ້ ມັນກໍຕ້ອງເປັນຂອງມັນແບບນັ້ນ. ຄັນຜູ້ໃດຍັງບໍ່ສາມາດເຮັດແບບນີ້ໄດ້ ກໍຕ້ອງທຸກຕໍ່ໄປ. ອັນທີ່ເຮົາເວົ້ານີ້ເວົ້າງ່າຍຊື່ໆເດ້ນີ້ ອາດຕະມາກໍເວົ້າງ່າຍຊື່ໆເດ້ ບໍ່ແມ່ນວ່າເຫັນໄດ້ແທ້ເດ້. ແຕ່ທິດສະດີຄືພຸດທະພົດຄຳສອນຫັ້ນນະ ເພິ່ນຊີ້ແຈງແບບນີ້ ແຕ່ເຮົາຕ້ອງເຫັນດ້ວຍປັນຍາແທ້ໆ ມັນຈຶ່ງຈະພົ້ນທຸກໄດ້. ຄັນເຮົາບໍ່ເຫັນດ້ວຍປັນຍາ ມັນກໍຍັງພົ້ນທຸກບໍ່ໄດ້. ແຕ່ວ່າສຸດຕະ ຄືໂຕປັນຍາທີ່ເກີດຈາກຄວາມຮູ້ທີ່ເກີດຈາກການຟັງນີ້ ມັນເກີດຂຶ້ນ. ແຕ່ຕາບໃດກໍຕາມເນາະ ປັດຈັກຂະປັນຍາມັນຍັງບໍ່ເກີດຂຶ້ນມາເຫັນແທ້ໆນີ້ນະ ມັນຍັງບໍ່ເບື່ອ. ເຂົ້າໃຈບໍ່ ແມ່ສຸວັນພອນ? ໜ້ອຍໜຶ່ງ. ມີຜູ້ອື່ນຢາກຖາມຢ່າງອື່ນບໍ່? ຖາມເດ້ ຊິໝົດເວລາເດ້. ຈະຟ້າວຖາມ ຫຼືວ່າຊິເຊົາຕອນໃດ? ທາງຫຼັງມີບໍ່? ມີອອກບັນທວຍ? ມີຢູ່ບໍ່? ພໍ່ອອກມີບໍ່? ຄັນມີລະຍົກມືເດີ ເພິ່ນຊິໃຫ້. ຂໍໂອກາດພະອາຈານ ຂໍໂອກາດແດ່ພະອາຈານ ຄືຂໍໂອກາດຫຼາຍເທື່ອແທ້ນີ້. ຂ້ານ້ອຍຂໍຖາມພະອາຈານແດ່ວ່າ ໂຕນີ້ແລ້ວກໍຈົບເລີຍນະນີ້ນະ. ຄົນທີ່ເກີດມາແລ້ວໃນໂລກນີ້ ບຸກຄົນທີ່ຕາຍເພາະຖືກເຂົາຂ້າ, ຖືກລົດຕຳ, ຖືກລູກປືນຫຼົງ, ຈົມນ້ຳ ແລະ ຂ້າໂຕເອງ ຕົວຢ່າງມັດຄໍແຂນ ສະຖານທີ່ໃດກໍຕາມ, ຈຳພວກນີ້ມີໂອກາດໄດ້ຮັບສ່ວນບຸນທີ່ພໍ່ແມ່ ແລະ ຄົນອື່ນອຸທິດໃຫ້ ຫຼືບໍ່ນະ? ເພິ່ນບໍ່ມີຫຼືບໍ່ ແຕ່ຕື່ມໃຫ້ເພິ່ນ. ຈົ່ງອະທິບາຍໃຫ້ພິສະດານແດ່ນະ ເພື່ອໃຫ້ເຂົ້າໃຈ. ເພິ່ນຕ້ອງການຄວາມພິສະດານ. ເອົາຫຍໍ້ໆກໍໄດ້ ຄົນອື່ນຊິຈົ່ມ ຄັນເທດດົນໄດ້ກໍໄດ້. ຈະຕາຍແບບໃດກໍຕາມແຕ່ ຫາກຕົກນະລົກ ເຮັດບຸນອຸທິດປານໃດກໍບໍ່ໄດ້. ຈະຕາຍແບບໃດກໍຕາມແຕ່ ຕາຍເຖົ້າ ຕາຍແກ່ ຕາຍຫ່າ ຕາຍຫຸງ ອີ່ຫຍັງທີ່ເຮົາເອີ້ນກໍຕາມ ຄັນຕາຍແລ້ວຕົກນະລົກນີ້ນະ ອຸທິດບຸນໃຫ້ປານໃດກໍບໍ່ຮອດ ເພາະເຂົາບໍ່ຮັບຮູ້ນຳ. ຖືກເຈົ້າຍົມພິບານລົງໂທດຢູ່ ບໍ່ມີໂອກາດມາຮັບຮູ້ວ່າຜູ້ໃດເຮັດບຸນໃຫ້. ຕາຍຢູ່ເຮືອນຢູ່ຊານ ກິນເຂົ້າລະຄາຄໍຕາຍກໍຢ່າ ຄັນຕົກນະລົກກໍຄືບໍ່ໄດ້. ແຕ່ໃນກໍລະນີທີ່ເພິ່ນບອກວ່າຖືກລົດຕຳ ເອົາ ຄັນຖືກລົດຕຳກໍຈິງ ແຕ່ຄັນເຂົານຶກເຖິງຄວາມດີໄດ້ຕອນໃກ້ຕາຍແລ້ວເຂົາໄປສະຫວັນ ເຮັດບຸນອຸທິດໃຫ້ ເຂົາຮັບຮູ້ ເຂົາກໍອະນຸໂມທະນາບຸນໄດ້ຊີ້ນະເນາະ. ແຕ່ວ່າໄອ້ແຂນຄໍຕາຍນີ້ນະ ໂອກາດທີ່ຈະເປັນບຸນແທບບໍ່ມີເລີຍ. ເພາະຕອນນັ້ນເຈົ້າໂກດ ເຈົ້າບໍ່ພໍໃຈ ຄວາມຊົ່ວກຳລັງກຸ້ມລຸມຈິດໃຈເຈົ້າ. ເຈົ້າທົນບໍ່ໄດ້ຕໍ່ຄວາມທຸກ ຕໍ່ການທີ່ເຈົ້າພົບພໍ້ສິ່ງທີ່ບໍ່ໜ້າພໍໃຈ ເຈົ້າເລີຍຈັບເຊືອກມາຂ້າຕົວຕາຍ. ຕົກນະລົກແນ່ນອນອັນນີ້. ຢ່າເຮັດເດີພວກເຮົາເດີເນາະ. ເຄີຍມີແມ່ອອກເພິ່ນຕິດຕໍ່ມາ ອາຈານ ຂ້ານ້ອຍທຸກແຮງ ຂ້ານ້ອຍຊິບໍ່ຢູ່ແລ້ວໂລກນີ້. ເປັນຫຍັງລະ? ແນວນີ້ແນວນັ້ນ ເພິ່ນກໍເວົ້າໄປເນາະ. ອ້າວ ໄດ້ ອາດຕະມາຊິເວົ້າໃຫ້ຟັງກໍເດີ ຄວາມທຸກໃນນະລົກເປັນແນວໃດແດ່. ແມ່ອອກນີ້ບໍ່ມີເວລາມານັ່ງກິນເຂົ້າໃດ. ຈະບໍ່ມີຄົນມາເວົ້າດີໆກັບແມ່ອອກແມ້ແຕ່ໜ້ອຍໜຶ່ງໃດຢູ່ໃນນະລົກຫັ້ນນະ. ໂອກາດທີ່ແມ່ອອກຈະພົ້ນຈາກການຖືກສັບຖືກແທງນີ້ນະ ບໍ່ມີເລີຍເດ້. ບໍ່ແມ່ນ 5 ປີ 10 ປີເດ້ ເປັນຫຼາຍລ້ານປີ. ທົນໄຫວບໍ່ລະ? ຄັນທົນໄຫວກໍແລ້ວແຕ່. ອັນນີ້ຕາກແດດຍ້ອນຝົນໜ້ອຍໜຶ່ງທົນບໍ່ໄດ້ແລ້ວ ຖືກໝູ່ຕຳໜິຕິຕຽນໜ້ອຍໜຶ່ງທົນບໍ່ໄດ້ແລ້ວ ວຽກໜັກໜ້ອຍໜຶ່ງທົນບໍ່ໄດ້ແລ້ວ ຢາກຂ້າຕົວເອງຕາຍແລ້ວ. ຈະໄປທົນຄວາມທຸກໃນນະລົກໄດ້ຈັ່ງໃດ? ກໍເລີຍວ່າ ລອດເວີຍ ຍັງບໍ່ທັນຕາຍຕອນນີ້ ເຫັນຍັງອ່ອນແອໃນເຟສບຸກຢູ່ ເນາະ. ເຮົາບໍ່ເຫັນໂທດອັນດຽວນີ້ ຄັນຊັ້ນຢ່າເດັດຂາດເລີຍ ອັນໂຕນີ້ ຄວາມຄິດນີ້ເກີດຂຶ້ນຕ້ອງຟ້າວຕັດມັນ. ຄັນເຈົ້າຄິດດຸມັນເປັນປັດໄຈ. ອາດຕະມາມີໝູ່ຢູ່ຜູ້ໜຶ່ງເປັນພະເດ້ພວກເອີຍ ເວົ້າຍາມໃດກະ ພັນເຕ ผมอยากจะตาย ເພິ່ນວ່າ ผมอยากจะฆ่าตัวตาย ອາດຕະມາ ທ່ານຢ່າพูດอย่างนี้ เดี๋ยวท่านพูดบ่อยมันจะเป็นปัจจัยให้ท่านทำจริงนะนี่นะ ไม่ต้องพูด ເພິ່ນຢາກຮ້າຍມາ ເພິ່ນລະເວົ້າ ຢາກຮ້າຍເພິ່ນເວົ້າ ສຸດທ້າຍເຮັດແທ້ ຂຽນຈົດໝາຍລາພ້ອມ. ເພິ່ນບອກວ່າ ຂໍໂທດພໍ່ ຂໍໂທດແມ່ ຂໍໂທດຄູບາອາຈານ ຂໍໂທດເພື່ອນສາທະມິກ ກໍເວົ້າໄປແຫຼະ. ແຕ່ວ່າຂຽນປິດທ້າຍໄວ້ພ້ອມວ່າ ຢາກຈະມາບວດຢູ່ວັດນີ້ອີກ ຄັນບໍ່ຕົກນະລົກດົນ ລາວວ່າ. ລາວຮຽນທຳມະ ລາວຮູ້ພ້ອມວ່ານີ້ຄືມັນຕ້ອງໄປນະລົກ ແຕ່ລາວທົນຄວາມທຸກຕອນທີ່ລາວໂກດໝູ່ຫັ້ນບໍ່ໄດ້. ໄປມັກຫຍອກໝູ່ ໄອ້ເພິ່ນນີ້ນະ ໃຫ້ໝູ່ໂກດແລ້ວໄປຂໍໂທດໝູ່ແລ້ວ ໂອ້ຍ ສະບາຍໃຈ ເພິ່ນມ່ວນມີຄວາມສຸກເພິ່ນຊີ້ນະ. ໂກດບໍ່ຖືກຄົນຕິ ບັດນີ້ໄປກວນບໍ່ຖືກຄົນ ເຂົາບໍ່ສົນໃຈນຳມາ ທຸກໝົດຄືນຍ່າງເລາະໄປເລາະມາ ຈັບເຊືອກໄດ້ໄປແຂວນຄໍຕາຍຈ້ອຍ. ມັນບໍ່ພໍຊິຕາຍນະ ອັນຢືນຮອດຢູ່ນະ ແຕ່ຕັ້ງໃຈຕາຍຊື່ໆເດ້ ມັນຊິລອດນະລົກແບບນີ້ ແມ່ອອກເອີຍ. ອັນຊັ້ນພວກເຮົານີ້ບໍ່ໃຫ້ມີເດີ ຄວາມຄິດແບບນີ້ເດີ. ຄວາມຄິດແບບນີ້ເກີດຂຶ້ນປຶບ ຕັດມັນຖິ້ມ ຕັດມັນຖິ້ມ. ຊີວິດຂ້ອຍມີຄ່າຫຼາຍ. ກ່ອນຂ້ອຍຊິໄດ້ມາເປັນມະນຸດນີ້ນະ ຂ້ອຍຕ້ອງເຮັດບຸນຕໍ່ເທົ່າໃດບໍ່ຮູ້ ກ່ອນຈະມາເປັນມະນຸດນີ້ນະ. ແລະຊີວິດຂອງຂ້ອຍແມ້ແຕ່ຢູ່ມື້ດຽວ ຂ້ອຍເຮັດຄຸນງາມຄວາມດີໄດ້ ປະເສີດກວ່າທ້າວພະຍາມະຫາກະສັດທີ່ມີຊີວິດຢູ່ 100 ປີພຸ້ນນະ. ແລ້ວຂ້ອຍຊິຟ້າວຕາຍເຮັດອີ່ຫຍັງດຽວນີ້ ເດີ. ຢ່າ ແຕ່ຖ້າຫາກເພິ່ນຖາມມານີ້ວ່າ ຫາກແຂວນຄໍຕາຍນີ້ເປັນແນວໃດ? ແຂວນຄໍຕາຍນີ້ໄປນະລົກແນ່ນອນ ໄປອະບາຍແນ່ນອນເນາະ ກໍເລີຍບໍ່ມີໂອກາດຮັບ. ອາດຕະມາກໍເລີຍເວົ້າວ່າ ຫາກບຸກຄົນໃດກໍຕາມຕາຍແລ້ວໄປນະລົກ ບໍ່ມີໂອກາດໄດ້ຮັບສ່ວນບຸນ ເຮັດບຸນໃຫ້ປານໃດກໍຕາມ. ແຕ່ໄປເກີດເປັນເຜດ ມີໂອກາດເນາະ ໄປເກີດເປັນເທວະດາມີໂອກາດນະ. ເຄີຍມີພະອົງໜຶ່ງເດ້ ອັນນີ້ເວົ້າພື້ນສູ່ຟັງເດີ. ພະອົງນີ້ນີ້ເພິ່ນໄປປະຕິບັດທຳ ແລະໄດ້ฌານ ແຕ່ວ່າຮ່າງກາຍເພິ່ນບໍ່ສົມບູນ ປ່ວຍແລ້ວກໍฌານເສື່ອມ ໄປຈະເລີນອີກ ຫາຍປ່ວຍແລ້ວໄປຈະເລີນອີກ ໄດ້ฌານອີກ ຫົກລອບເປັນແບບເນີ້ຍ ໄດ້ฌານແລ້ວฌານເສື່ອມ ເພິ່ນເຫຼືອໃຈຫັ້ນນະ. ຄົນແບບເຮົານີ້ນະ ຖ້າຫາກວ່າບໍ່ໄດ້ฌານນີ້ ຕາຍເລີຍ ຄະຕິບໍ່ແນ່ນອນ ຢ້ານໃຈເສຍຫາຍຕອນໃກ້ຕາຍ ແລ້ວຈະໄປນະລົກ. ເອົາແຫຼະ ເຮົາຊິຕາຍຕອນມີฌານນີ້ແຫຼະ ເພິ່ນວ່າ. ເພິ່ນຈັບມີດໂກນມາປາດຄໍເພິ່ນ ປາດຄໍປຶບ ໂອ້ ຮູ້ສຶກເຈັບເດ້ບັດນີ້ເນາະ. ຈະເລີນເວທະນານຸປັດສະນາສະຕິປະຖານ ບັນລຸເປັນພະອະລະຫັນຈ້ອຍ ກ່ອນຕາຍ. ອັນນີ້ສະເພາະເພິ່ນຝຶກມາດີໃດ ແລະເພິ່ນບໍ່ໄດ້ທຸກໃຈຍ້ອນອັນບໍ່ພໍໃຈຜູ້ນີ້ ບໍ່ພໍໃຈຜູ້ນັ້ນ ບໍ່ແມ່ນເດ້. ເພິ່ນໄດ້ฌານຢູ່ ແຕ່ເພິ່ນຄິດວ່າບໍ່ຢາກຕາຍແບບບໍ່ມີฌານ. ຄັນຕາຍແບບມີฌານ ມັນຈະໄປພົມມະໂລກຢູ່ຕະຫຼອດຫຼາຍກັບ ມີໂອກາດໄດ້ຟັງທຳຢູ່ພົມມະໂລກຕໍ່ ກະບັນລຸພະທຳເລີຍ ບໍ່ຕ້ອງກັບມາຊີ້ນະ. ໄອ້ຄວາມຄິດເພິ່ນຫັ້ນນະ ເພິ່ນກໍເລີຍເຮັດ. ແຕ່ພວກເຮົານີ້ບໍ່ໄດ້ເດ້ ພວກເຮົານີ້ໄປນະລົກໄດ້ ຢ່າໄປເຮັດກະຢ່າເດີ. ພໍເຂົ້າໃຈບໍ່? ບໍ່ຮູ້ວ່າຜູ້ຖາມເຂົ້າໃຈບໍ່? ໜ້າຈະເຂົ້າໃຈເນາະ. ໃນຕຳລາ ຫຼື ພະພຸດທະເຈົ້າໄດ້ເຄີຍກ່າວເຖິງໄດໂນເສົາບໍ່ ຂ້ານ້ອຍ? ວ້າ ອົງນີ້ໄປຖາມຫາໄດໂນເສົາ ບໍ່ມີເດີນ້ອຍເດີ ບໍ່ມີ. ແຕ່ວ່າສັດປະຫຼາດນີ້ມີບໍ່? ມີ ແຕ່ເພິ່ນບໍ່ເອີ້ນວ່າໄດໂນເສົາເນາະ ບໍ່ເອີ້ນວ່າໄດໂນເສົາ. ເພິ່ນເວົ້າໄວ້ວ່າສະເພາະປາເທົ່ານັ້ນນະ 500 ໂຍດກໍມີ. ພວກປາພວກສັດໃນອັນມະຫາສະໝຸດນີ້ນະ 500 ໂຍດກໍມີ. ໂຍດໜຶ່ງ 16 ກິໂລ 500 ໂຍດນີ້ສ່ຳໃດ? ໄປຄູນເອົາ ເນາະ ໄປຂຸດເອົາ. ບໍ່ເອີ້ນວ່າໄດໂນເສົາ ຫຼືເອີ້ນວ່າຫຍັງກໍຕາມແຕ່ ແຕ່ວ່າໄດໂນເສົາມີບໍ່? ໃນພະພຸດທະເຈົ້າເວົ້າໄວ້ ບໍ່ມີ. ແຕ່ວ່າສັດທີ່ມີອັດຕະພາບໃຫຍ່ມີບໍ່? ມີເນາະ ມີ. ປາຕິມິ ຕິມິງຄະລະ ປາອານົນ ພວກນັ້ນ. ເທັກໂນໂລຢີເຄີຍມີໃນໂລກກ່ອນບໍ່ ຫຼືມີແຕ່ໃນປັດຈຸບັນເທົ່ານັ້ນ? ບໍ່ຮູ້. ຕອບເລີຍເດ້ນີ້ ບໍ່ຮູ້ແທ້ເດ້ເນາະ. ເພາະວ່າເວົ້າເລື່ອງກ່ອນເກີດນີ້ ບໍ່ຮູ້ເດ້ ເວົ້າເລື່ອງກ່ອນເກີດນີ້ເນາະ. ທຸກຍຸກທຸກສະໄໝ ມັນມີຄວາມສີວິໄລ ແລະກໍມີຄວາມເສື່ອມຂອງມັນເນາະ. ມັນມີຈະເລີນສຸດແລ້ວມັນກໍໄປເຖິງຄວາມເສື່ອມ, ຈະເລີນສຸດແລ້ວກໍໄປເຖິງຄວາມເສື່ອມ ແບບນີ້ຂອງມັນເປັນທຳມະດານະ. ຄັນຊັ້ນ ບໍ່ມີບັນທຶກໄວ້ດອກວ່າມີບໍ່ເທັກໂນໂລຢີຫັ້ນນະ. ແຕ່ກໍຕ້ອງເຂົ້າໃຈວ່າໂລກຂອງເຮົານັ້ນມັນເປັນໄດ້ແບບນີ້ເລື້ອຍໆ, ມັນຈະໝູນວຽນຂອງມັນແບບນີ້ແຫຼະ, ແຕ່ບໍ່ຮູ້ວ່າຕອນໃດ ແລະບໍ່ມີການບັນທຶກອີກ. ໂອ້ ເພິ່ນຖາມເລິກລັບຊັບຊ້ອນດີເນາະ. ອ້ອນວອນຮ້ອງຂໍກັບອະທິຖານແຕກຕ່າງກັນບໍ່? ວ່າຊັ້ນ. ອ້ອນວອນຮ້ອງຂໍກັບອະທິຖານແຕກຕ່າງກັນບໍ່? ຜູ້ໃດມັກໄປອ້ອນວອນນີ້ ແມ່ອອກເງິນບໍ່? ໄປແຕ່ພະທາດໂພນຕະຫຼອດ ບໍ່? ໄປເທື່ອດຽວ. ພຸ້ນ ຜູ້ທາງນີ້ໄປດຸນີ້ ທາງປາກຊັນນີ້ໄປດຸດຸ ໄປພະທາດໂພນ. ອ້ອນວອນຄືໄປຂໍຕໍ່ເຂົາ ຈື່ເດີ. ອະທິຖານຄືບຸນທີ່ເຮົາເກີດຂຶ້ນແລ້ວ ຂໍບຸນນີ້ຈົ່ງເປັນປັດໄຈແກ່ສິ່ງນີ້ ເອີ້ນວ່າອະທິຖານ. ອະທິຖານນີ້ບໍ່ຜິດ. ອ້ອນວອນຮ້ອງຂໍຊິໄດ້ບໍ່ອີກເລື່ອງໜຶ່ງ, ແຕ່ອະທິຖານນີ້ບຸນຈະເປັນປັດໄຈແບບນັ້ນເນາະ. ກະຊັ້ນການອະທິຖານກໍຕ່າງຫາກ, ການອ້ອນວອນຮ້ອງຂໍກໍຕ່າງຫາກ. ຄຳວ່າຮ້ອງຂໍຄືຕ້ອງຂໍຈາກຜູ້ອື່ນ. ເຮົາຈະຄິດວ່າສິ່ງນີ້ເປັນສິ່ງສັກສິດ ອີ່ຫຍັງກໍຕາມແຕ່ລະ. ເຄີຍໄປບໍ່ ເຮືອທີ່ເຂົາເອົາຂຶ້ນຢູ່ອັນແຄມນ້ຳງື່ມນະ? ເຄີຍໄປບໍ່ ໄປອ້ອນວອນຮ້ອງຂໍນະ? ເຮືອເກົ່າທີ່ມັນຈົມຂີ້ດິນຢູ່ຫັ້ນນະ ເຂົາໄປດູດຂີ້ຫີນຂີ້ຊາຍຂຶ້ນມາ ໂອ້ຍ ຫຼັ່ງໄຫຼ ຈ້າງລົດທົວພຸ້ນນະ ພາກັນໄປ. ໄປເຮັດຫຍັງລະ? ໄປກາບເຮືອເກົ່າ. ຕາຍ ອັນພໍ່ແມ່ເຈົ້າເກີດເຈົ້າອອກມາຍາກບໍ່ຍາກ ເຈົ້າບໍ່ເຄີຍກາບ ໄປກາບເຮືອຮ້າງ. ອາດຕະມາວ່າຄືປຶກແທ້. ຂໍອະໄພເດີ ຜູ້ໃດໄປກໍຕາມເດີ ເວົ້າຕາມຄວາມຈິງເດີ. ປຶກບາງເລື່ອງຊື່ດອກ ຫຼາຍໆເລື່ອງເພິ່ນກໍສະຫຼາດຢູ່ເນາະ. ໄປອ້ອນວອນຮ້ອງຂໍນະ ຄິດວ່າສິ່ງສັກສິດຈະບັນດານ, ສິ່ງສັກສິດຈະບັນດານ. ຖາມວ່າສິ່ງສັກສິດມີແທ້ບໍ່? ຄັນເຮົາເອີ້ນວ່າຜູ້ໃດສາມາດເຮັດໃຫ້ເຮົາສຳເລັດໄດ້ວ່າສິ່ງສັກສິດນັ້ນກໍມີແທ້ ຄືພວກເທວະດາເປັນຕົ້ນຫັ້ນນະ. ແຕ່ເຖິງເຂົາຈະມີລິດປານໃດກໍຕາມ ຫາກບຸນເຈົ້າບໍ່ມີ ເຂົາກໍບໍ່ສາມາດຊ່ອຍຫຍັງເຈົ້າໄດ້. ບຸນເຈົ້າຕ້ອງມີເດ້ ບຸນເຈົ້າຕ້ອງມີ. ຄັນບຸນເຈົ້າມີແລ້ວ ມັນຈະສົ່ງຜົນເອງ ບໍ່ຕ້ອງຮ້ອງຂໍຫຍັງ. ເໝືອນກັບວ່າເຮົາປູກເຂົ້າໄວ້ແລ້ວ ມັນຄົບ 4 ເດືອນຂອງມັນແລ້ວ ເຈົ້າບໍ່ຕ້ອງໄປຈູດທູບຮ້ອງຂໍດອກວ່າ ຂໍເຂົ້າຂ້ອຍຈົ່ງມີເປັນຮວງ ຂໍເຂົ້າຂ້ອຍຈົ່ງເປັນຮວງ. ມັນເປັນເອງ ເປັນເອງຂອງມັນເນາະ. ສົມມຸດວ່າເນີ້ຍ ປູກເຂົ້າມື້ວານນີ້ ຈູດທູບ 16 ດອກ ເອີ້ນໃສ່ 16 ຊັ້ນຟ້າ 15 ຊັ້ນດິນ ຂໍໃຫ້ເຂົ້າຂ້ອຍຈົ່ງອອກຮວງ ຂໍໃຫ້ເຂົ້າຂ້ອຍຈົ່ງອອກຮວງ. ຫວ່ານປຸຍແຕ່ເຊົ້າຈົນຄ່ຳ ອອກບໍ່? ຕາຍ. ມັນສະໝັກປຸຍເນາະ ມັນບໍ່ເປັນເຫດຂອງມັນ. ອາດຕະມາເຄີຍເຫັນເຂົາລົງໂລກໂຊຊຽວນີ້ ເອົາເງິນໃບ 50,000 ກີບບໍ ໃບ 20,000 ເອົາເຂົ້າສານເຂົ້ານີ້ໃສ່ ແລ້ວຈະລ່ຳຈະລວຍ ແຊເປັນພັນແຊ. ມັນແຊຫຍັງເກາະນີ້? ແຊຄວາມປຶກອັນນີ້ ແຊຄວາມບໍ່ສະຫຼາດຫັ້ນນະ. ແທນທີ່ຈະໄດ້ບຸນໄດ້ບາບຊ້ຳ ງົມງາຍເດ້. ໂອ້ຍ ຄັນເອົາ 50,000 ກີບໄປແລກເງິນຕື້ໄດ້ ບໍ່ມີທຸກຈັກຄົນອັນໃນໂລກອັນນີ້. ໄປເບິ່ງກ່ອນ ພີ່ນ້ອງຜູ້ເວົ້າລວຍເບິດຫຼືຍັງ? ພວກເຮົາກໍຍັງໄປກຸ້ມເຊື່ອເຂົາຢູ່ນະ. ດຽວນີ້ອາດຕະມາວ່າ ມັນຄືວ່າເຮັງແທ້ພວກເຮົານີ້. ເຮົາເປັນອີ່ຫຍັງຄືກະເດຍກະດໍປານນັ້ນ? ບາດພໍ່ແມ່ລ້ຽງເກືອເຮົາເອົາແທ້ ເອົາວ່າບໍ່ຍອມເຊື່ອເຂົາສັ່ງສອນຕັກເຕືອນ. ບາດໝໍເວົ້າບໍ່ໜ້ອຍດຽວ ໝໍດູຫັ້ນນະ ຂາຍລົດຟໍຈູນເນີກໍຂາຍເນາະ ໄປເສຍເຄາະໄປເຮັດຫຍັງຕາມເຂົາຫັ້ນນະ. ຄັນໄດ້ແບບນັ້ນແທ້ນີ້ ໂອ້ຍ ໄອ້ຄົນເຮົາໃນທັງປະເທດພວກເຮົາບໍ່ທຸກຍາກແບບນີ້ດອກ ຄົນລາວນີ້ນະ. ແມ່ນບໍ່ ພໍ່ແມ່ອອກວ່າ? ມັນສີວິໄລໄປເບິດແລ້ວ. ໄທບ້ານພະບາດນີ້ຈະບໍ່ມີນະຄົນທຸກນະ. ຂັນໝາກເບັງມາຕະຫຼອດເດ້ນີ້ ອັນຮອຍພະບາດກັບທາດໂພນຊັນນີ້ກໍໄດ້. ຄັນວ່າໃສ່ໃຈດີເປັນບຸນ, ຄັນໃສ່ໃຈບໍ່ດີງົມງາຍເດ້. ມາຂໍຢູ່ຫັ້ນແຫຼະ ຂໍແລ້ວຂໍເລົ່າ ຂໍແລ້ວບໍ່ພໍ ສ່ຽງຊີຕ່າງຫາກ, ໄດ້ໃບດີຍິ້ມອອກມາ ໄດ້ໃບບໍ່ດີ ໂອ້ ຂໍຕົກອອກມາ. ຄັນມັນດີຍ້ອນໃບອັນນັ້ນລະ ໂອ້ຍ ບໍ່ຕ້ອງເຮັດອີ່ຫຍັງແລ້ວພວກເຮົາ ມາສັ່ນຢູ່ມື້ລະສາມສີ່ລອບ ມື້ລະ 10 ລອບກໍມາສັ່ນຢູ່ຫັ້ນແຫຼະ. ບໍ່ຖືກໂຕດີຕອນໜຶ່ງ ມັນກໍຊິຖືກຕອນໜຶ່ງຢູ່ຫັ້ນແຫຼະ. ມັນບໍ່ໄດ້ດີອັນນັ້ນໃດ. ມາລະບູຊາຄຸນພະພຸດທະເຈົ້າໄດ້ບຸນ, ເອົາດອກໄມ້ອອກມາ ຂັນໝາກເບັງອີ່ຫຍັງກໍຕາມແຕ່ ຂໍບູຊາຄຸນຂອງພະຜູ້ມີພະພາກເຈົ້າພະອົງນັ້ນເດີ ຜູ້ເປັນພະອະລະຫັນໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງເດີ ຂ້ານ້ອຍເດີ. ບຸນເກີດຂຶ້ນບໍ່ແມ່ອອກເງິນບັດນີ້? ບຸນເກີດຂຶ້ນ. ຂໍບຸນນີ້ຈົ່ງເປັນປັດໄຈໃຫ້ຂ້າພະເຈົ້າຈົ່ງໄດ້ພົບພໍ້ແຕ່ສິ່ງດີໆແບບນີ້ແບບນັ້ນ. ບຸນໂຕນີ້ມັນກໍຈະໄປບັນດານສິ່ງທີ່ເຈົ້າອັນເກີດເນາະ ແຕ່ມັນຕ້ອງມີເວລາຂອງມັນເດ້. ບາບເກົ່າເຈົ້າກໍເຮັດມາບໍ່ແມ່ນໜ້ອຍ ບໍ່ແມ່ນເຮັດບຸນເທື່ອດຽວລະປະສົບຄວາມຈະເລີນໂລດ. ໂອ້ຍ ມັນກະລວຍໝົດຄືວ່າອີກແຫຼະ ອັນນີ້ກໍໄດ້ເນາະ. ຄຳຖາມນີ້ບໍ່ຢາກຕອບປານໃດ ເພາະວ່າພະຮັບເງິນໄດ້ບໍ່? ຢາກຊ່ວຍເລື່ອງຄ່າໃຊ້ຈ່າຍພະໃນວັດ ໂຍມຖາມວ່າ ອາດຕະມາຕອບຕອນໃດລະມີຄົນຊັງອາດຕະມາໂລດຫັ້ນນະ ຕອບເລື່ອງເງິນນີ້ເນາະ. ບໍ່ຢາກຕອບປານໃດເດ້ ແຕ່ບໍ່ຕອບກໍຢ້ານຜູ້ຖາມຄຽດ. ອຸດສ່າເປັນ FC ວັດປ່ານາຂາມມາແຕ່ດົນ ພັດຊິວ່າອີກຫັ້ນນະ. ກໍຕອບວ່າ ຮັບມັນຮັບໄດ້ ແຕ່ມັນຜິດສິນ ກໍໝາຍຄວາມວ່າບໍ່ໄດ້. ອັນຈັບເງິນມັນຊິໄປຍາກຫຍັງ ຈັບເນາະ ຈັບມື້ລະລ້ານລອບກໍຍັງໄດ້ແມ່ນບໍ່? ແຕ່ວ່າພະພຸດທະເຈົ້າຫ້າມຮັບຊື່ໆເນາະ. ຮັບແລ້ວເອົາໄປຊ່ອຍເຫຼືອນີ້ຊ່ອຍເຫຼືອນັ້ນໄດ້ບໍ່? ໄດ້ ກໍໄດ້ບຸນນັ້ນແຫຼະ ຄັນໃຈເຈົ້າດີຫັ້ນນະ. ແຕ່ວ່າເຈົ້າຜິດສິນຊື່ໆ ກໍຕ້ອງຍອມຮັບຄວາມເປັນຈິງເປັນອີ່ຫຼີເນາະ. ກິນເກືອແລ້ວຂ້ອຍບໍ່ຢາກເຄັມນະ. ຜູ້ໃດພາເວົ້າກິນເກືອແລ້ວເຄັມ ຈຳເປັນໄດ້ກິນມັນກໍເຄັມຢູ່ບໍ່? ເຄັມຄືເກົ່າ. ບໍ່ຈຳເປັນໄດ້ກິນ ເຄັມບໍ່? ເຄັມຄືເກົ່າ. ໄອ້ເກືອນີ້ນະ ທຳມະຊາດມັນຄືເຄັມຄືກັນ. ພະພຸດທະເຈົ້າຫ້າມແລ້ວມັນຜິດກໍຄືຜິດຫັ້ນນະ. ພວກແມ່ອອກເຄີຍເຂົ້າໃຈເລື່ອງກົດໝາຍເນາະ. ຜ່າໄຟແດງນີ້ຜິດບໍ່? ຜິດບໍ່? ຜິດເນາະ. ຄັນສົມມຸດເຈົ້າຫຼຽວເບິ່ງລົດແລ້ວ ບໍ່ມີລົດເລີຍ ເຈົ້າຜ່າໄປ ລອດບໍ່? ລອດ ບໍ່ຖືກລົດຕຳດອກ. ແຕ່ຜິດກົດໝາຍບໍ່? ກໍຜິດ. ອັນນີ້ຄືກັນ ບໍ່ແມ່ນອາຈານແຊມເວົ້າຈັ່ງຜິດ. ອັນເລື່ອງເງິນເລື່ອງຄຳນີ້ກໍໄດ້ນະ ແຕ່ວ່າອາຈານແຊມເວົ້າດຸນະ ມີຄົນຖາມດຸ. ສະຫຼຸບງ່າຍໆເນາະ ຄືພະຮັບເງິນຮັບທອງບໍ່ໄດ້ ພະພຸດທະເຈົ້າຫ້າມ. ເພາະວ່າພະນີ້ສະຫຼະອອກໝົດເດ້ ສະຫຼະເຮືອນຊານລານແປ້ນ ທຸລະກິດການງານ ສະຫຼະຊັບສົມບັດ ສະຫຼະລູກ ສະຫຼະເມຍ ສະຫຼະມາເບິດ ມາເພື່ອບໍ່ມີອີ່ຫຍັງ ຄົ້ນຄວ້າທຳມະ ບອກສອນທຳມະ ນຳທຳມະໄປປະພຶດປະຕິບັດ. ແຕ່ກໍຕ້ອງເຂົ້າໃຈເປັນໃນສັງຄົມໂລກປັດຈຸບັນເນາະ ຄູບາອາຈານຫຼາຍໆອົງກໍບອກ ຈຳເປັນ ຈຳເປັນ. ກໍແມ່ນຢູ່ເດ້ ອາດຕະມາກໍຄິດຄືເພິ່ນຢູ່ວ່າຈຳເປັນເດ້. ໄປນັ່ງລົດເຂົາກໍບໍ່ໃຫ້ຂີ່ລ້າໆ ແມ່ນບໍ່? ຫິວເຂົ້າຫິວນ້ຳກໍບໍ່ແມ່ນເຂົາຊິໃຫ້ລ້າໆເນາະ. ມື້ໜຶ່ງອາດຕະມາໄປຂໍເຂົ້າຫ້ອງນ້ຳເຂົາຢູ່ອິນເດຍ ທີ່ເຂົ້າເນປານ ເຂົາບໍ່ຍອມໃຫ້ເຂົ້າເດ້ ເຂົາວ່າ ຕ້ອງຈ່າຍເງິນ ຕ້ອງຈ່າຍເງິນ ເຂົາວ່າ. ເອົາ ອາດຕະມາບໍ່ມີເງິນ ເຮັດຈັ່ງໃດບັດນີ້ ຊິຖ່າຍບັດນີ້. ແມ່ອອກກໍຫຼຽວເຫັນ ອາຈານ ດຽວຂ້ານ້ອຍຈ່າຍໃຫ້ ລາວວ່າ. ຈັ່ງລອດມື້ນັ້ນນະ ປວດເບົາແທ້ເອົາວ່າ. ມີມື້ໜຶ່ງໄປກັບໝູ່ສອງອົງ ບໍ່ໄດ້ກິນນ້ຳຕັ້ງແຕ່ 3 ໂມງຮອດ 6 ໂມງ ຫິວນ້ຳແມ່ອອກເອີຍ. ພໍອອກໄປເອົາເງິນໄປຝາກໂຊເຟີ ໂຊເຟີ ເຈົ້າໄປສົ່ງອາຈານແລ້ວໄປຊື້ປີ້ລົດໃຫ້ເພິ່ນແດ່ເດີ ເພິ່ນຊິໄປຫົວຫີນ ວ່າຊັ້ນ. ລາວກໍເອົາເງິນໃຫ້ປະມານ 3,000 ບາດນີ້ແຫຼະ ປີ້ລົດກໍປະມານ 800 ບາດ. ພໍໄປຮອດລາວກໍຊື້ໃຫ້ແຕ່ປີ້ລົດອີ່ຫຼີແມ່ອອກເອີຍ ນ້ຳຂວດໜຶ່ງລາວກໍບໍ່ຊື້ໃຫ້ກິນ. ອາດຕະມາກໍບໍ່ຈັກຊິເຮັດຈັ່ງໃດ ຊິໄປຂໍໃຜກໍຂໍບໍ່ໄດ້ ພະນີ້ພຸດທະເຈົ້າຫ້າມຂໍ ຫ້າມຂໍຄົນອື່ນທີ່ບໍ່ແມ່ນຍາດພີ່ນ້ອງ. ເງິນຊື້ນ້ຳກໍບໍ່ມີ ຕົວເອງບໍ່ໄດ້ຮັບເງິນ ບໍ່ມີເງິນຈັກກີບ. ນັ່ງເບິ່ງໜ້າກັນ ໂອ້ຍ ກໍບໍ່ຈັກຊິເຮັດຈັ່ງໃດເນາະ. ດົນເຂົ້າ ດົນເຂົ້າ ຄໍແຫ້ງເຂົ້າ ຄໍແຫ້ງເຂົ້າ. ພັນເຕ ເພິ່ນວ່າ ຜົມມີຜ້າກອງນ້ຳ ເພິ່ນວ່າເດ້ ອົງນັ້ນ ພະຫວຽດນາມເນາະ. ເອົາມາ ຊິເຂົ້າໄປກິນນ້ຳຢູ່ຫ້ອງນ້ຳສາທາລະນະນີ້ແຫຼະມື້ນີ້ ຊິໄປກິນນ້ຳຢູ່ອັນຫ້ອງຍ່ຽວເຂົາເຈົ້າຫັ້ນນະ ອັນຢູ່ ບຂສ ລົດຫັ້ນນະ ມາ ຊິໄປກ່ອນ ກໍເລີຍວ່າ ພໍກຳລັງຊິໄປ ທ່ານຜູ້ໂດຍສານໂປດຊາບ ສະບາຍໃຈຂຶ້ນມາ ກະລຸນາຕຽມສຳພາລະ ອີກ 15 ນາທີລົດຈະອອກແລ້ວ ເຂົາວ່າ. ຄິດໃນໃຈວ່າ ລົດ VIP ຢູ່ນະ ມັນກໍຕ້ອງມີນ້ຳຈັກຂວດໜຶ່ງແລ້ວ ເຂົາໃຫ້ໃນລົດ ອົດເອົາກ່ອນຕື່ມ 15 ນາທີ ອົດເອົາ ຈະໄດ້ກິນນ້ຳຂວດໜຶ່ງ. ປາກົດວ່າມັນມີອັນສ່ວນລົດເດ້ເນາະ ລົດ VIP ເຂົາເຈົ້າເນາະ ເຂົາມີສ່ວນລົດໃຫ້ປະມານ 20 ບາດນີ້ແຫຼະ. ເຂົາຈີກຫົວປີ້ເຂົານະ ສາມາດເອົາໄປແລກນ້ຳຢູ່ອັນບ່ອນທີ່ເຂົາໄປຈອດກິນເຂົ້າ ຕີ 2 ນີ້ເຂົາໄປຈອດເດ້ເນາະ ຈອດຢູ່ແຖວໂຄລາດແຖວຫຍັງພຸ້ນແຫຼະ. ອາດຕະມາກໍຫິວນ້ຳຢູ່ບັດນີ້ ກໍເຮັດທ່າໄປຖາມໂຊເຟີ ໄປຖາມບອຍເຂົາເຈົ້ານະ ໂຍມ ໂຍມ ອັນນີ້ເຂົາໃຊ້ທຳອະໄລ? ອາຈານ ອາຈານເອົາໄປແລກອະໄລກໍໄດ້ ແລກອາຫານ ແລກນ້ຳດື່ມກໍໄດ້ ວ່າຊັ້ນ. ໂອ້ຍ ໂຍມ ໂຍມທຳໃຫ້ອາດຕະມາໄດ້ໄໝ? ອາດຕະມາທຳໄມ່ໄດ້. ຄວາມຈິງແລ້ວພະເພິ່ນຫ້າມແລກອີ່ຫຍັງກັບໂຍມ ຄັນໄປແລກກັບໂຍມກໍເປັນອາບັດ ຂອງໄດ້ມາກໍບໍລິໂພກບໍ່ໄດ້ອີກນະ. ເຮົາກໍບໍ່ວ່າຊະວ່າວິໄນ ຢ້ານໝູ່ບໍ່ເຂົ້າໃຈນຳເຮົາ ລາວກໍເລີຍໄປແລກມາໃຫ້ ແລກນ້ຳ ຈັ່ງຄ່ອຍໄດ້ກິນນ້ຳຕື່ມ. ໂອ້ຍ ຈະແມ່ນທຳມະຊາດແມ່ອອກເອີຍ ເນາະ ຈຳເປັນອີ່ຫຼີເນາະ ຈຳເປັນ. ຈະຈຳເປັນຫຼືບໍ່ຈຳເປັນ ພວກເຮົາກໍຕ້ອງຍອມຮັບວ່າພະພຸດທະເຈົ້າຫ້າມ ແມ່ນບໍ່? ເພິ່ນຫ້າມກໍຄືຫ້າມຫັ້ນແຫຼະ ແຕ່ບໍ່ແມ່ນວ່າເຈົ້າຈຳເປັນແລ້ວບໍ່ຜິດ ມັນບໍ່ແມ່ນ. ສົມມຸດວ່າເຮົາອຶດຢາກເຫຼືອເກີນ ຈຳເປັນຕ້ອງໄປລັກບັກຫຸ່ງໝູ່ ຜິດບໍ່ ໄປລັກບັກຫຸ່ງໝູ່? ຈຳເປັນໄດ໋ລະ ຕ້ອງມີລູກມີເມຍໃຫ້ລ້ຽງອະ ສົມມຸດອະ ມີພໍ່ມີແມ່ໃຫ້ລ້ຽງ ຕ້ອງໄປລັກບັກຫຸ່ງໝູ່ມາກິນນີ້ ຈຳເປັນເນາະ ແຕ່ຜິດບໍ່? ຜິດ. ຄັນໝູ່ຈັບໄດ້ໄລ່ທັນ ໝູ່ປັບໃໝໄດ້ບໍ່? ໄດ້. ໝູ່ດ່າວ່າໄດ້ຊີ້ແຫຼະ ເຮົາກໍຕ້ອງຍອມຮັບຄວາມເປັນຈິງແບບນັ້ນ. ເພິ່ນກໍເລີຍຖາມວ່າ ພະຮັບເງິນໄດ້ບໍ່? ກໍຕອບວ່າ ພະຮັບເງິນມີອາບັດ ອິດສະກິຍະປາຈິດຕີ ຕ້ອງສະຫຼະຖິ້ມ ຈຶ່ງສະແດງອາບັດໄດ້. ຢາກຊ່ວຍເລື່ອງຄ່າໃຊ້ຈ່າຍພາຍໃນວັດ ເຮັດແນວໃດຂະນ້ອຍ? ຢາກຊ່ວຍເລື່ອງຄ່າໃຊ້ຈ່າຍພາຍໃນວັດ ເຈົ້າກໍໄປຫາຄົນທີ່ພໍຊ່ວຍເຫຼືອຄູບາອາຈານໄດ້ຫັ້ນ ພີ່ນ້ອງເພິ່ນບໍ ຫຼືວ່າໂຍມໄວຍາວັດຈະກອນເພິ່ນຫັ້ນບໍ ເອົາເງິນໄປຝາກໄວ້. ສົມມຸດວ່າແມ່ອອກສຸດຢາກຈະຊ່ວຍເຫຼືອວັດເນາະ ເອົາເງິນໄປຝາກນຳຜູ້ໃດຜູ້ໜຶ່ງທີ່ຊ່ວຍເຫຼືອຄູບາອາຈານໄດ້ນະ 1 ລ້ານ ສົມມຸດຊະ 1 ລ້ານກີບ ແລ້ວກໍໄປແຈ້ງຄູບາອາຈານວ່າ ຄູບາອາຈານ ຂ້ານ້ອຍເອົາເງິນໄປນຳພໍ່ອອກນັ້ນເດີ ຫຼືວ່າແມ່ອອກນີ້ເລີຍເດີ 1 ລ້ານ ອາຈານຕ້ອງການອີ່ຫຍັງໃຫ້ບອກເຂົາ. ບໍ່ແມ່ນຕ້ອງການເງິນເດ້ ຕ້ອງການອີ່ຫຍັງໃຫ້ບອກເຂົາ. ເງິນນັ້ນເປັນຂອງໃຜ? ເງິນນັ້ນເປັນຂອງໃຜ? ຂອງແມ່ອອກສຸດຄືເກົ່າ ເພາະແມ່ອອກສຸດແຄ່ໄປຝາກເຂົາຊື່ໆ. ຄັນຊັ້ນເຮັດຈັ່ງໃດກໍໄດ້ໃຫ້ເງິນນັ້ນບໍ່ເປັນຂອງພະ. ເພິ່ນຫ້າມພະມີເງິນໂດຍປະການໃດກໍຕາມແຕ່ ໃຫ້ຄົນອື່ນຮັບໃຫ້ກໍບໍ່ໄດ້ອີກ ເອົາໄປໄວ້ນຳແມ່ອອກນັ້ນເດີກໍບໍ່ໄດ້. ບໍ່ໄດ້ເດ້. ສົມມຸດວ່າແມ່ອອກເງິນຊະ ອາຈານ ຂ້ານ້ອຍມີເງິນຢູ່ລ້ານໜຶ່ງ ເກັບໄວ້ໃຫ້ອາຈານເດີ. ອາຈານຍິນດີ ເປັນການຮັບເງິນ ບໍ່ໄດ້ອີກ. ຄັນຊັ້ນເວລາເຮົາຕ້ອງການຈະໄປຊ່ວຍເຫຼືອຄູບາອາຈານ ເຮັດຈັ່ງໃດກໍໄດ້ ບໍ່ໃຫ້ເປັນການຖວາຍ. ເຮົາລຶ້ງແລ້ວເນາະ ວ່າຕ້ອງຖວາຍເນາະ. ຄັນເຮັດໄດ້ລະເຮັດແບບນີ້ເລີຍເດີ ຈື່ເດີ ເວົ້າເທື່ອນີ້ລະໃຫ້ເຂົ້າໃຈນຳກັນໝົດເລີຍ. ບໍ່ຕ້ອງມີການຖວາຍ ແຄ່ໄປບອກໃຫ້ເພິ່ນຮູ້. ຄັນເຈົ້າບໍ່ທັນເອົາໄປໃຫ້ເທື່ອ ເຈົ້າກໍບອກວ່າ ຂ້ານ້ອຍຊິເອົາເງິນຈຳນວນນີ້ທໍ່ນີ້ໄປໄວ້ນຳຜູ້ນັ້ນ ອາຈານຕ້ອງການອີ່ຫຍັງລະໃຫ້ບອກລາວ. ຍາກບໍ່? ແມ່ເອົາເງິນລອງເວົ້າເບິ່ງດູ. ຂ້ານ້ອຍເອົາເງິນໄວ້ນຳນາງເກດແລ້ວເດີ ຢາກໄດ້ອີ່ຫຍັງລະບອກລາວເດີ. ຍາກບໍ່ສ່ຳນີ້? ບໍ່ຍາກຈັກດີ້. ແລ້ວຄູບາອາຈານຈັ່ງມີສິດໄປບອກໄດ້ ແມ່ອອກເກດ ອາດຕະມາຢາກໄດ້ນີ້ຢາກໄດ້ນັ້ນ. ຄັນບໍ່ມີແບບນີ້ລະໄປຂໍສຸ່ມສີ່ສຸ່ມຫ້ານີ້ບໍ່ໄດ້ ນອກຈາກຍາດພີ່ນ້ອງສາຍໂລຫິດ. ຄືຂ້ອຍກັບພວກເຈົ້ານີ້ຍາດສາຍໂລຫິດກັນນີ້ມັນຂໍໄດ້ຊີ້ນະ. ຄັນເປັນເຂີຍຂ້ອຍຂໍບໍ່ໄດ້ແຫຼະ ເປັນໃພ້ຂໍບໍ່ໄດ້ແຫຼະ. ບໍ່ໄດ້ເດ້. ຂໍນຳປ້ານຳລຸງ ໄດ້. ຄັນປ້າເປັນເຂີຍ ປ້າເປັນໃພ້ກໍບໍ່ໄດ້ອີກບາດນີ້. ມັນຕ້ອງແບບນັ້ນຫັ້ນນະ. ນອກຈາກຄົນທີ່ບອກໄວ້ແບບນີ້ ເອີ້ນວ່າປະວາລະນາ. ບໍ່ຈຳເປັນຕ້ອງບອກວ່າ ຂ້ານ້ອຍຂໍປະວາລະນາດອກ, ບອກເລີຍວ່າ ຂ້ານ້ອຍເອົາເງິນທໍ່ນີ້ໄປວາງໄວ້ນຳຜູ້ນີ້ແລ້ວ, ຕ້ອງການຫຍັງໃຫ້ບອກລາວ. ເງິນນັ້ນກໍບໍ່ແມ່ນຂອງພະ, ແຕ່ເຈົ້າຂອງເງິນອະນຸຍາດໃຫ້ພະຂໍຂອງທີ່ສົມຄວນໄດ້. ຢາກໄດ້ຈີວອນກໍໄປບອກ ອາດຕະມາຢາກໄດ້ຈີວອນ, ຢ່າໄປສັ່ງຊື້ເດ້, ສັ່ງຊື້ບໍ່ໄດ້ເດ້ພະນີ້. ຊື້ນີ້ໃຫ້ແດ່ ຊື້ນັ້ນໃຫ້ແດ່ ເປັນອາບັດອີກ, ຂອງໄດ້ມາກໍບໍ່ສົມຄວນອີກ. ບອກວ່າອາດຕະມາຕ້ອງການສິ່ງນີ້ ຢາກໄດ້ສິ່ງນັ້ນ. ຍາກບໍ່ເປັນພະ? ບໍ່ຍາກ. ແຕ່ເຮັດຕາມວິໄນນີ້ຍາກ. ເປັນພະນີ້ບໍ່ຍາກ ແຕ່ເຮັດຕາມວິໄນນີ້ຍາກ. ຄັນເຮັດໃຫ້ຖືກຕ້ອງຕາມທຳວິໄນນີ້ ມັນເໝືອນຈະຍາກ ແຕ່ອາດຕະມາຄິດວ່າຢູ່ງ່າຍຂຶ້ນ. ອາດຕະມາມີຄວາມເຊື່ອສະເພາະອາດຕະມາເດີ ເລິກໆໃນໃຈວ່າ ໂດຍສະເພາະປະເທດລາວນີ້ນະເນາະ ພວກເຮົານີ້ຖືພຸດເກືອບໝົດຢູ່ແລ້ວແມ່ນບໍ່? ຄັນທຸງໝົດທຸກອົງເລີຍ ບໍ່ຮັບເງິນບໍ່ຮັບທອງເລີຍ ອາດຕະມາຄິດວ່າກຸຕິນີ້ເຂົາຈະໄປເຮັດໃຫ້ຢູ່ເອງ, ອາຫານບາງຄາວເຂົາຈະໄປເຮັດຖວາຍເອງ ແລະ ຄ່າລົດຄ່າລາງນີ້ ເຂົາຕ້ອງຈັດການໃຫ້ເອງ ອາດຕະມາວ່າ. ຄັນເຂົາຮູ້ວ່າພະບໍ່ມີແທ້ນະເນາະ. ອັນນີ້ເບິ່ງເງິນໃນບັນຊີຕົວເອງກັບເງິນບັນຊີຍາຄູລະຕາຍ, ຍາຄູ 18 ຕື້ ຕົວເອງລະແສນກີບ 200,000 ຢູ່ໃນບັນຊີ. ມັນກໍຄິດບໍ່ຢາກຊ່ອຍກໍແນວນີ້ເນາະ ແມ່ນບໍ່? ເບິ່ງຍາຄູປະກາດຍອດລົງຍາມໃດລະ ໄມ່ອອກມາຖວາຍທານ 2 ຕື້ ບາດເງິນໃນບັນຊີເຮົາຊອກມາ 10 ປີແລ້ວບໍ່ຮອດຕື້ອະ. ຄວາມຮູ້ສຶກຂອງໂຍມເຂົາເປັນຈັ່ງໃດລະບາດນີ້ເນາະ? ກໍແມ່ນຢູ່ດອກວ່າ ຖວາຍເພິ່ນແລ້ວເຮົາກໍໄດ້ບຸນ ເພິ່ນກໍສະບາຍ ເພິ່ນຢາກຊື້ຫຍັງກໍໄດ້. ອັນຖືກ ບໍ່ຜິດດອກຕົວນັ້ນນະ ບໍ່ຜິດດອກ. ແຕ່ວ່າເງິນຫຼາຍແລ້ວມັນຕ້ອງການຊື້ ແລ້ວມັນຕ້ອງການຊື້ທຸກຢ່າງພ້ອມເດ້ບາດນີ້ເດ້ ມັນຕ້ອງການກາມມະຄຸນເດ້ບາດນີ້ ແມ່ນບໍ່? ມັນໄປຊື້ຫຍັງລະ? ຊື້ກາມມະຄຸນ. ກາມມະຄຸນພາພະຈະເລີນບໍ່? ພາອອກນອກສາສະໜາ. ພາໃຫ້ໃຈອອກຈາກສາສະໜາ ຕ້ອງແບບນີ້ໄດ໋ເນາະ. ອັນນີ້ເວົ້າແບບເປັນກາງໆເດ້ ບໍ່ໄດ້ເວົ້າຜູ້ໃດ ບໍ່ໄດ້ເວົ້າເຮົາດີ ບໍ່ໄດ້ເວົ້າໝູ່ບໍ່ດີອີ່ຫຍັງໂດຍປະການທັງປວງ. ແມ່ເຮົາເອງ ແມ່ເພິ່ນ ຜູ້ໃດຜູ້ໜຶ່ງກໍຕາມ ຄັນເຮັດແບບນີ້ ພະພຸດທະເຈົ້າກໍບອກວ່າຜິດສິກຂາບົດທີ່ພະອົງບັນຍັດຫັ້ນ ຫັ້ນນະເນາະ. ແຕ່ບໍ່ໄດ້ໝາຍຄວາມວ່າຮັບເງິນແລ້ວບໍ່ດີບໍ່ອາຈານ? ເອົ້າ ກໍຕອນເພິ່ນໄປຊ່ອຍເຫຼືອຄົນອື່ນເພິ່ນກໍດີ ເຫັນບໍ່? ເພິ່ນມີເມດຕາກະລຸນາເພິ່ນກໍດີ. ແຕ່ວ່າໄອ້ຄວາມວ່າດີກັບຜິດສີນນີ້ຕ້ອງແຍກກັນໃຫ້ໄດ້ຫັ້ນນະເນາະ. ເອົາ ສົມມຸດວ່າມີພໍ່ອອກຜູ້ໜຶ່ງ ພໍ່ອອກຜູ້ນີ້ນີ້ນະ ລາວມັກຊ່ອຍເຫຼືອວັດວາຂະໜາດເລີຍ ຊາວບ້ານຊາວເມືອງຢາກໄດ້ຫຍັງ ລາວກໍຊ່ອຍເຫຼືອຕະຫຼອດ. ແຕ່ວ່າມັກຂ້າສັດເພິ່ນເດ ຖາມວ່າເປັນບຸນຫຼືເປັນບາບລະເພິ່ນເດ? ຮະ? ບາບ. ປະຕິເສດໄດ້ບໍ່ລະວ່າມັນບໍ່ບາບ? ບໍ່ໄດ້. ປະຕິເສດໄດ້ບໍ່ວ່າມັນຜິດສີນ? ບໍ່ໄດ້ໃດ໋ ມັນຜິດສີນຄືເກົ່ານັ້ນແຫຼະ. ໄອ້ຄວາມດີກັບການຜິດສີນ ການເປັນອາບັດຂອງພະນີ້ ມັນຕ້ອງແຍກໃຫ້ເດັດຂາດຫັ້ນນະ ເດີ. ບໍ່ຮູ້ວ່າພໍ່ແມ່ອອກ ພໍ່ອອກເຂົ້າໃຈອາດຕະມາບໍ່ ແຕ່ອາດຕະມາກໍພະຍາຍາມສື່ສານຢາກໃຫ້ເຂົ້າໃຈນຳກັນນັ້ນແຫຼະເນາະ. ມີບໍ່? ມີບ່ອນອື່ນ ອັນອື່ນອີກບໍ່? ຊິໄດ້ນອນຢູ່ບໍ່ພວກເຮົາມື້ນີ້? ຮະ? ຫຼືວ່ານອນລົງນີ້ຟັງກັນເອົາເລີຍບໍ່? ຊິຕອບແບບສັ້ນທີ່ສຸດເດີນີ້ເດີ. ຂໍນ້ອມກາບພະອາຈານ ຂ້ານ້ອຍຂໍຖາມ ແລະ ຂໍພະອາຈານຈົ່ງອະທິບາຍໃຫ້ແຈ່ມແຈ້ງເທີນຂ້ານ້ອຍ. ອັນທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ ມີຄວາມໝາຍແນວໃດ? ງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ ກໍຄື ທຳນັ້ນນະເປັນປັດໄຈໃຫ້ບຸກຄົນເຂົ້າໃຈໃນສິ່ງຕ່າງໆໄດ້, ບົດພະຍັນຊະນະຄ້ອງຈອງ ແລະ ມີເນື້ອຫາສາລະທີ່ເປັນປະໂຫຍດ ທັງໃນເບື້ອງຕົ້ນ ຢ່າງເຊັ່ນວ່າ ເອົ້າ ທານ ສີນ ພາວະນາ ຢ່າງເຊັ່ນບາງສູດເນາະ ເພິ່ນເວົ້າໃຫ້ເຫັນຊັດເຈນເລີຍ ຄືເບື້ອງຕົ້ນກະທານ ລຳດັບຕໍ່ໄປກະສີນ ສະມາທິ ປັນຍາ ໄປຕາມລຳດັບຈັ່ງຊີ້. ເອີ້ນວ່າງາມໃນເບື້ອງຕົ້ນ ທ່າມກາງ ແລະ ທີ່ສຸດ. ບົດພະຍັນຊະນະກະງາມ. ຄຳວ່າງາມຄືສະຫຼະສະຫຼວຍ. ອັດຖະກະສະຫຼະສະຫຼວຍ ຄືມີປະໂຫຍດເນາະ ມີປະໂຫຍດ. ສອງ ດ້ວຍເຫດໃດພະສີວະລີຈຶ່ງຢູ່ໃນຄັນດົນກວ່າຜູ້ຄົນປົກກະຕິ? ພະສີວະລີນີ້ນະ ໃນອະດີດຕະຊາດ ລາວເຄີຍເປັນລູກຂອງພະລາຊາ ແລະ ພະລາຊາເມືອງອື່ນນີ້ມາຕີເມືອງລາວ ຂ້າພໍ່ລາວຕາຍ ຈັບແມ່ລາວໄວ້ເປັນສະເຫຼີຍເສິກ ມາເປັນສະໜົມ ລາວກໍເລີຍໜີ. ພໍລາວໜີແລ້ວນີ້ນະ ລາວທ້ອນໂຮມໄພ່ພົນໄດ້ແລ້ວ ຢາກໄດ້ເມືອງຄືນ ລາວກໍຍົກທັບມາຕີຄືນ. ແມ່ຂອງລາວກໍເລີຍສົ່ງສານໄປບອກວ່າ ໃຫ້ດັກປິດທາງອອກຂອງຊາວເມືອງໄວ້. ລາວກໍໄປດັກ 7 ປີ ຊາວເມືອງກໍຍັງໃຊ້ຊີວິດປົກກະຕິ ເພາະວ່າມີບ່ອນທີ່ລັກລອບອອກໄປໄດ້. ທີນີ້ຢູ່ມາແມ່ລາວສືບຮູ້ວ່າມີບ່ອນທີ່ອອກໄປແບບລັບໆໄດ້ ໄປຫາຟືນຫາອາຫານຫວານຄາວໄດ້ ກໍເລີຍສົ່ງສານໄປໃຫ້ລູກອີກ. ລູກກໍໄປປິດຊ່ອງນັ້ນ 7 ມື້. ຊາວບ້ານຊາວເມືອງທົນບໍ່ໄຫວຢູ່ບໍ່ໄດ້ ກໍເລີຍຈັບພະລາຊາມາສຳເລັດໂທດມອບໃຫ້ລາວ. ລາວກໍຂ້າພະລາຊາຖິ້ມແລ້ວກໍຄອງລາດ ກໍເລີຍເປັນປັດໄຈໃຫ້ລາວຢູ່ໃນຄັນຂອງແມ່ຂອງລາວນີ້ 7 ປີ ແລະ ແມ່ຂອງລາວເຈັບທ້ອງກ່ອນເກີດລາວອີກ 7 ມື້ເນາະ. ເປັນຫຍັງແມ່ລາວຕ້ອງເປັນແບບນັ້ນ? ເພາະແມ່ລາວກໍມີສ່ວນຮ່ວມກັບລາວໃນການເຮັດໃຫ້ຊາວບ້ານຊາວເມືອງລຳບາກ. ຊັ້ນເດີ ມັນບໍ່ແມ່ນເລື່ອງບັງເອີນ ມັນເປັນເລື່ອງຂອງກຳຈັດສັນມາໂດຍສະເພາະ ເພາະການກະທຳຂອງເຂົາໃນອະດີດເນາະ. ເຂົ້າໃຈເນາະ? ພະປັນເຈພຸດທະເຈົ້າ ຂຽນຜິດເດີ ພະປັດເຈກະພຸດທະເຈົ້າ ເຮົາມັກເອີ້ນສັ້ນໆວ່າພະປັດເຈກ. ພະປັດເຈກະພຸດທະເຈົ້ານີ້ນະ ໝາຍຄວາມວ່າແນວໃດຂ້ານ້ອຍ? ໃຫ້ພະອາຈານຈົ່ງອະທິບາຍໃຫ້ຂ້ານ້ອຍເຂົ້າໃຈແຈ່ມແຈ້ງດ້ວຍເທີ້ນ. ປັດເຈກະແປວ່າສະເພາະຜູ້ດຽວ. ປັດເຈກະແປວ່າສະເພາະຜູ້ດຽວ. ພຸດທະຄືຕັດສະຮູ້ ມາບວກກັນກໍເລີຍກາຍເປັນປັດເຈກະພຸດທະ ແປວ່າຜູ້ຕັດສະຮູ້ໄດ້ແຕ່ຜູ້ດຽວ ຄືເພິ່ນຕັດສະຮູ້ເອງ ບໍ່ຕ້ອງໄປຟັງຜູ້ໃດ ປະຕິບັດທຳແລ້ວບັນລຸເອງ. ບາງເທື່ອຫຼຽວເຫັນໃບໄມ້ສີເຫຼືອງຕົກລົງມາຈາກຂົ້ວ ຈະເລີນວິປັດສະນາບັນລຸອະລະຫັນເປັນພະປັດເຈກກໍມີເນາະ ແຕ່ບໍ່ສາມາດສອນຄົນອື່ນໃຫ້ຮູ້ຕາມໄດ້. ເໝືອນກັບຄົນໃບ້ນອນຝັນ. ຄົນໃບ້ນີ້ລາວນອນຫຼັບລາວກໍຝັນ ຮູ້ໝົດເລື່ອງລາວໃນຄວາມຝັນຫັ້ນນະ ແຕ່ລາວມາເວົ້າໃຫ້ໝູ່ຟັງບໍ່ໄດ້ ເພາະຕົວເອງເປັນຄົນກຶກ. ພະປັດເຈກະພຸດທະເຈົ້າກໍຄືກັນ ຮູ້ໝົດທຸກເປັນແນວໃດ ເຫດເກີດທຸກເປັນແນວໃດ ທຳດັບທຸກເປັນແນວໃດ ທາງໄປສູ່ຄວາມດັບທຸກເປັນຈັ່ງໃດ ແຕ່ບໍ່ສາມາດບັນຍັດໃຫ້ຄົນອື່ນຮູ້ຕາມໄດ້. ເອີ້ນວ່າພະປັດເຈກະພຸດທະເຈົ້າເນາະ. ອາຍຸຂອງນະລົກແຕ່ລະຂຸມຫຼາຍປານໃດຂ້ານ້ອຍ? ໂອ້ ນະຄະນະນາ ນັບບໍ່ໄດ້. ຊິໃຫ້ຄູບາອຶ່ງລາວມາເວົ້າໃຫ້ຟັງອີກລອບໜຶ່ງ. ທຽບກັນບໍ່ໄດ້ກໍແລ້ວກັນ. ນະລົກໃນສະຫວັນຊັ້ນທີແລກ ຂໍອະໄພ ສະຫວັນຊັ້ນທີແລກອາຍຸ 9 ລ້ານປີເນາະ ແຕ່ວ່ານະລົກຂຸມແລກຄືກັນ ອາຍຸຂອງນະລົກຂຸມແລກກະມື້ດຽວໜຶ່ງກະ 9 ລ້ານປີ. ໂອ້ ມັນຄືພິລຶກປານນັ້ນເລີຍເນາະ. ຢາກໄປຈັກມື້ບໍ່ພວກເຮົາ? ບໍ່ຕ້ອງຄິດຢາກຈະໄປດອກເດີ. ນີ້ອອກແຕ້ມເລີ່ມຈັບກະຕ່າແລ້ວ ສັນຍານບອກວ່າໜ້າຈະພໍໄດ້ແລ້ວນະ. ເຮົາຊິບໍ່ຈົ່ງໄວ້ມື້ອື່ນໄດ້ບໍ່ເນາະ? ມື້ອື່ນນີ້ມີພະເຖລະມາຊ່ອຍຕອບຢູ່ເດ້. ມື້ນີ້ຈັກໂມງແລ້ວ? 10 ໂມງ 7 ນາທີແລ້ວເດ້. ກະຜູ້ຢູ່ໄກກະມີ ປາກຊັນກະມີເນາະ. ກະເອົາໄວ້ກ່ອນຊະ. ອາດຕະມາເວົ້າອີ່ຫຍັງສະດຸດ ຫຼື ຜິດພາດປະການໃດກະຂໍອະໄພນຳເນາະ. ຫາກເວົ້າອັນໃດອັນໜຶ່ງໄປກະທົບກະທັ່ງຈິດໃຈທ່ານຜູ້ໃດຜູ້ໜຶ່ງກໍຕາມ ກໍຂໍອະໄພນຳຄືກັນ. ມື້ນີ້ອາດຕະມາພາບກໍຂໍອະນຸໂມທະນາບຸນນຳກຸສົນທີ່ທຸກຄົນທຸກທ່ານໄດ້ເຮັດແລ້ວ. ອາດຕະມາເອງໄດ້ເຮັດບຸນກຸສົນອັນໃດອັນໜຶ່ງ ຕັ້ງແຕ່ອະດີດຈົນເຖິງປັດຈຸບັນ ກໍຂໍແບ່ງບຸນກຸສົນທັງໝົດນີ້ໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນເຫຼົ່ານີ້. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.